ບາຍດີພີ່ນ້ອງທຸກຜູ້ທຸກຄົນ. ຂອບຄຸນພະເຈົ້າ. ທຸກໆວັນຈັນໃນຊົ່ວໂມງເດີມ ພວກເຮົາຈະໄດ້ພົບກັນ ແລ້ວກະທຸກວັນພຸດຊົ່ວໂມງເດີມເຊັ່ນດຽວກັນພີ່ນ້ອງ. ພວກເຮົາຈະໄດ້ພົບພໍ້ກັນໃນລາຍການເລື່ອງລາວຂ່າວປະເສີດ. ພະເຈົ້າຊົງຮັກໂລກ ໄດ້ມາຮອດມາເຖິງພີ່ນ້ອງທຸກຄູ່ທຸກຄົນ. ສະບາຍດີທຸກຄົນພີ່ນ້ອງ. ຂໍໃຫ້ພະເຈົ້າອວຍພະພອນພີ່ນ້ອງທຸກຄູ່ທຸກຄົນເດີ ຜູ້ທີ່ໄດ້ຍິນໄດ້ຟັງພະຄຳຂອງພະອົງໃນມື້ນີ້ ເປັນພະຄຳອັນສັກສິດ ເປັນພະຄຳອັນຊົງລິດທານຸພາບ ແລະ ອຳນາດ ເພື່ອຫຼໍ່ຫຼອມຊີວິດຈິດວິນຍານຂອງເຮົາໃຫ້ຈະເລີນເຕີບໃຫຍ່ຂຶ້ນ. ແມ່ນພະຄຳຂອງພະອົງເປັນອາຫານທິບເນາະ ມາຈາກເບື້ອງເທິງ ມາຈາກສະຫວັນ ທີ່ພະເຈົ້າໄດ້ປ້ອນລົງມາໃຫ້ເຮົາໄດ້ດື່ມໄດ້ກິນ ທີ່ພະບິດາໄດ້ສົ່ງລົງມາໃຫ້ ຄືອົງພະເຢຊູຄຣິດ ຊິຊົງສະຖິດຢູ່ກັບເຮົາທຸກຜູ້ທຸກຄົນໃນມື້ນີ້ ແລະ ເຄື່ອນໄຫວຢູ່ໃນຊີວິດຂອງພວກເຮົາພີ່ນ້ອງເນາະ. ໃຫ້ພີ່ນ້ອງຕຽມຈິດຕຽມໃຈເນາະ ຮັບເອົາພະພອນ ວ່າພະພອນຈະມາຮອດມາເຖິງພີ່ນ້ອງເນາະ. ພວກເຮົາໄດ້ສຶກສາຮຽນນຳກັນມາ ໃນເລື່ອງລາວຂ່າວປະເສີດ ພະເຈົ້າຊົງຮັກໂລກນີ້ ມານີ້ໄດ້ຫຼາຍບົດຫຼາຍຕອນຜ່ານມາພີ່ນ້ອງເນາະ. ແຕ່ຕົ້ນຮອດເລື່ອງພະຄຳນັ້ນມາຈາກໃສ ຕໍ່ມາກໍເລື່ອງຂອງພະເຈົ້າ ຕິເອການຸພາບ ມາກໍມາເລື່ອງຂອງເທວະດາ ຊົ່ວ ດີ ແລະ ຊົ່ວ ເຮົາຮຽນນຳກັນເນາະ. ແລ້ວກໍຕໍ່ມາກໍແມ່ນເລື່ອງຂອງນະລົກ ແລະ ສະຫວັນ ແລ້ວກໍຕໍ່ມາກໍແມ່ນເລື່ອງຂອງມະນຸດ. ອອກຈາກເລື່ອງຂອງມະນຸດແລ້ວກໍມາເລື່ອງຂອງພະເມຊຽທີ່ໂລກລໍຄອຍເນາະ ພີ່ນ້ອງເນາະ. ໄດ້ມາເຖິງເລື່ອງພະເມຊຽ ໃກ້ຈະຈົບແລ້ວພີ່ນ້ອງ ວ່າຈະໃຫ້ຈົບອາທິດແລ້ວນີ້ຍັງບໍ່ຈົບ ເພາະວ່າເລື່ອງຂອງເພິ່ນນີ້ຍືດຍາວລະອຽດພີ່ນ້ອງ. ຖ້າເຮົາສຶກສາຮຽນຮູ້ນຳກັນບໍ່ລະອຽດ ລະພວກເຮົາກໍໄດ້ເຂົ້າໃຈແບບເຄິ່ງໆກາງໆ ລະບໍ່ເລິກເຊິ່ງເນາະ ພີ່ນ້ອງເນາະ. ເຮົາຈະຮຽນນຳກັນຢ່າງແນບນຽນ ແລະ ລະອຽດ ແລະ ຈົກຄົ້ນຂຶ້ນມານຳກັນພີ່ນ້ອງເນາະ. ໃນອັນນະ ເຮົາຮຽນມາໃນອັນນະ ໃນເລື່ອງຂອງພະເມຊຽນີ້ ຫຼືວ່າອັນນະ ພະເຢຊູຄຣິດກໍແມ່ນເພິ່ນນັ້ນລະເນາະ. ແລ້ວກໍທີ່ພຸດລໍຄອຍ ຄືພະສິລິຍາເມດໄຕ ທີ່ຊາວພຸດລໍຄອຍກໍແມ່ນເພິ່ນນັ້ນລະເນາະ ຄືພະເຢຊູນັ້ນລະ. ສະນັ້ນລະ ເຮົາຈຶ່ງເຂົ້າໃຈໃນເລື່ອງນີ້ ຈຸດນີ້ ແລະ ເຮົາຈະໄດ້ການເຂົ້າມາສຶກສານຳກັນ. ເຮົາຮຽນໃນພາກທີ 1 ເນາະ ໃນອັນພະເມຊຽນີ້ ທີ່ຊາວໂລກລໍຄອຍ ໃນພາກທີ 1 ນັ້ນ ເຮົາກໍໄດ້ຮຽນຈົບໄປແລ້ວເນາະ. ໃນພາກທີ 2 ເຮົາກໍໄດ້ຮຽນຈົບໄປແລ້ວ ພາກທີ 3 ພາກທີ 4 ພາກທີ 5 ພາກທີ 6 ພາກທີ 7 ພາກທີ 8 ແລະ ພາກທີ 9 ທີ່ເຮົາຢູ່ໃນປັດຈຸບັນນີ້ ແມ່ນພາກທີ 9 ເປັນພາກທີ່ສຸດທ້າຍ ໝູ່ພີ່ນ້ອງເນາະ. ເຮົາຈະໄດ້ຮຽນນຳກັນໃນພາກນີ້. ກ່ອນເຮົາຈະເຂົ້າສຶກສາພະວະຈະນະ ພະຄຳຂອງພະເຈົ້າ, ພວກເຮົາຈະໄດ້ອະທິຖານຮ່ວມກັນ ໃຫ້ພະເຈົ້າເພິ່ນຊົງນຳພາ ແລະ ຊົງເຄື່ອນໄຫວໃນຊີວິດຂອງພວກເຮົາທຸກຄົນ. ໃຫ້ຕຽມຈິດຕຽມໃຈຮ່ວມໃນການອະທິຖານ ທູນຂໍຕໍ່ພະອົງເນາະ. ຂ້າແດ່ພະລາຊະບິດາເຈົ້າ ອົງເປັນພະເຈົ້າຂອງພວກໝູ່ຂ້ານ້ອຍທັງຫຼາຍ, ຂອບພະເດດພະຄຸນພະອົງ ທີ່ພະອົງໄດ້ຊົງໂຜດນຳພາພວກໝູ່ຂ້ານ້ອຍທຸກມຸມທຸກແຈ. ໂອ້ ພະບິດາເຈົ້າ, ທຸກບ່ອນທຸກທີ່, ທຸກລັດທຸກເມືອງ ທີ່ພະອົງໄດ້ຊົງເລືອກໄວ້ ໃຫ້ໄດ້ຍິນພະສຸລະສຽງຂອງພະອົງໃນມື້ນີ້, ກໍຂໍໃຫ້ພະອົງຊົງເປີດຕາຈິດຕາໃຈເພິ່ນ. ຂໍໃຫ້ພະຄຳທຸກຂໍ້ທຸກຕອນນັ້ນເຂົ້າລົງໃນຫູສູ່ໃນໃຈເພິ່ນ, ໃຫ້ເພິ່ນຈະເລີນເຕີບໃຫຍ່ຂຶ້ນ, ໃຫ້ເພິ່ນໄດ້ຮັບພະພອນຮ້ອຍຕໍ່ພັນຕໍ່. ຂໍໃຫ້ພະອົງຊົງໂຜດເພີ່ມເຕີມສິ່ງທີ່ເພິ່ນຂາດເຂີນນັ້ນ ໃຫ້ເຕັມລົ້ນໃນພະຄຸນ ແລະ ຄວາມຮັກຂອງພະອົງ, ພະບິດາເຈົ້າ. ຂໍພະອົງຊົງເປີດເຜີຍເລື່ອງລາວ ພະຄຳຂອງພະອົງໃນມື້ນີ້ ໃຫ້ແກ່ພີ່ນ້ອງພວກໝູ່ຂ້ານ້ອຍຟັງ. ຂໍພະອົງຊົງບອກຊົງສອນພວກໝູ່ຂ້ານ້ອຍທຸກຄົນ, ເພາະວ່າພະອົງຊົງເປັນພະອາຈານ, ພະອົງເທົ່ານັ້ນເປັນຄູສອນພວກໝູ່ຂ້ານ້ອຍ. ພວກໝູ່ຂ້ານ້ອຍພວກພຽງແຕ່ເປັນມະນຸດ ແລະ ກໍເປັນຜູ້ຮັບໃຊ້ພະອົງ ແລະ ເປັນຜູ້ຟັງພະວະຈະນະຂອງພະອົງ. ຂໍພະອົງຊົງໂຜດໃສ່ປາກໃສ່ຄວາມຂ້າພະອົງ ໃນການຈະແບ່ງປັນພະຄຳຂອງພະອົງໃນມື້ນີ້ ດ້ວຍ ລິດທານຸພາບ ອຳນາດມາຈາກພະອົງ ເພື່ອຈະເຜົາຜານຄວາມຜິດຄວາມບາບ. ແມ່ນພະອົງສະນັ້ນເປັນຜູ້ກ່າວຜູ້ເວົ້າ. ຂ້າພະອົງພໍພຽງແຕ່ວ່າເປັນກະບອກສຽງໃຫ້ແກ່ພະອົງ, ເປັນໄມໂຄຣໂຟນພະອົງເທົ່ານັ້ນ ພະບິດາເຈົ້າ, ທີ່ພະອົງຈະຈັບຂຶ້ນມາໃຊ້ມາກ່າວຕາມພະປະສົງ ແລະ ຄວາມຕ້ອງການຂອງພະອົງ. ລູກຂໍມາໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ ພີ່ນ້ອງເນາະ ໄດ້ມາຫາກັນອີກ ໄດ້ມາສຶກສາພະວັດຈະນະຮ່ວມກັນໃນ ເຮົາຊິຕໍ່ໃນພາກທີ 5 ເນາະ. ໃນພາກທີ 5 ນີ້ ອາທິດແລ້ວນີ້ເຮົາຮຽນມາພາກທີ 1 ຈົນຮອດພາກທີ 4 ຍັງບໍ່ຈົບ ຕໍ່ພາກທີ 5 ໃກ້ຈະຈົບ ພີ່ນ້ອງເນາະ. ໃນພາກທີ 5 ນີ້ເນາະ ພວກເຮົາຈະໄດ້ຮຽນເລື່ອງພະອົງ ເລື່ອງອັນພະເມຊິອາທີ່ໂລກລໍຄອຍນັ້ນ ພະອົງເທົ່ານັ້ນທີ່ຊົງຄຸ້ມຄອງໂລກໃນອະນາຄົດຂ້າງໜ້າ ແມ່ນພະເຢຊູ ແມ່ນພະເມຊິອາຊິຄຸ້ມຄອງໂລກໃນອະນາຄົດຂ້າງໜ້ານັ້ນ. ແມ່ນຫຍັງ? ບໍ່ແມ່ນໂລກດຽວນີ້ທີ່ເຮົາຢູ່ ໂລກໃນອະນາຄົດຂ້າງໜ້ານັ້ນຄືແຜ່ນດິນສະຫວັນ ພີ່ນ້ອງ ຄືແຜ່ນດິນສະຫວັນ ທີ່ເຮົາຈະໄດ້ໄປຢູ່ກັບເພິ່ນເນາະ ທີ່ເຮົາຈະໄດ້ໄປຢູ່ກັບເພິ່ນ. ຜູ້ທີ່ເຊື່ອໄດ້ໄວ້ວາງໃຈເພິ່ນ ທຸກຄົນຈະໄດ້ໄປຢູ່ໃນໂລກໃນອະນາຄົດຂ້າງໜ້າ. ໂລກນັ້ນເຕັມດ້ວຍແຕ່ຄວາມສະໜຸກສະໜານ, ເຕັມດ້ວຍແຕ່ຄວາມສຸກຄວາມສະບາຍ, ເຕັມດ້ວຍຄວາມຈະເລີນ ແລະ ຮຸ່ງເຮືອງ, ແຜ່ນດິນທອງຄຳ. ໂອ້ ພີ່ນ້ອງເນາະ ບ່ອນນັ້ນນະ ຫໍໂຮງ ບ່ອນອົງຍິງອົງຊາຍລູກຂອງພະອົງນັ້ນ ກໍ່ດ້ວຍເພັດນິນຈິນດາ ທຸກຢ່າງ ທຸກຢ່າງບໍ່ໄດ້ກໍ່ອັນດ້ວຍຂີ້ຫີນດິນຈີ່ຄືໃນໂລກນີ້ເນາະ. ບ່ອນອັນນະພັກ ເຫັນບໍ່ ພະເຈົ້າເພິ່ນກໍຍັງບອກວ່າ ເຮົາໄປຈັດຕຽມບ່ອນໄວ້ສຳລັບພວກທ່ານ ເຫັນບໍ່ ແລະ ເຮົາຈະກັບຄືນມາຮັບເອົາພວກທ່ານ. ສະນັ້ນລະ ເພິ່ນໄດ້ສັນຍາໄວ້ແນວໃດ ເພິ່ນຈະເຮັດ ເພາະວ່າພະເຈົ້າອົງນີ້ເປັນພະເຈົ້າທີ່ສັນຍາລະບໍ່ເຄີຍບິດເບືອນຄືມະນຸດເຮົາ. ມະນຸດເຮົາສັນຍາກັນນີ້ ພໍພຽງຊົ່ວວ່າງຊົ່ວຄາວ ແລະ ຕໍ່ໄປກໍບິດເບືອນ ແລ້ວກໍຫຼົງລືມກັນໄປ ແລ້ວກໍບໍ່ເຮັດຕາມຄຳເວົ້າຄຳວ່າ ບໍ່ຕາມຄຳສັນຍາຊຶ່ງກັນແລະກັນເນາະ. ຄືວ່າຂ້ອຍສັນຍາວ່າຂ້ອຍຈະຮັກເຈົ້າຈັ່ງຊີ້ ຂ້ອຍກໍຮັກເຈົ້າຄືກັນ ສັນຍາຂ້ອຍຈະຮັກເຈົ້າ ຂ້ອຍຈະມາແຕ່ງງານກັບເຈົ້າ. ຄັນວ່າບ່າວສາວກໍດີ ໄປພໍ້ຜູ້ໃໝ່ຊະ ງາມກວ່າຜູ້ເກົ່າຊະ ກໍເລີຍໄປແຕ່ງງານກັບຜູ້ໃໝ່ຊະ. ອັນນັ້ນ ອັນກໍເປັນວ່າສັນຍາຂອງມະນຸດນັ້ນບໍ່ແນ່ບໍ່ນອນ ພີ່ນ້ອງ ແຕ່ສັນຍາຂອງອົງພະຜູ້ເປັນເຈົ້າອົງສູງສຸດ ຄືອົງພະເຢຊູຄຣິດ ເພິ່ນສັນຍາວ່າເພິ່ນຈະມາຮັບເອົາພວກເຮົາ ຜູ້ທີ່ເຊື່ອໄດ້ໄວ້ວາງໃຈເພິ່ນ ຜູ້ນັ້ນຈະໄດ້ໄປຢູ່ກັບເພິ່ນເນາະ. ເພິ່ນມາແນ່ ແນ່ນອນ ເພິ່ນກຳລັງຈະກັບມາຫາເຮົາແລ້ວ ພີ່ນ້ອງເນາະ. ພວກເຮົາຕຽມຈິດຕຽມໃຈ ລໍຖ້າການສະເດັດມາຂອງອົງພະເຢຊູຄຣິດເນາະ. ຍຸກນີ້ແມ່ນຍຸກສຸດທ້າຍ ພີ່ນ້ອງເນາະ. ເຮົາບໍ່ຮູ້ວ່າພະອົງຈະສະເດັດມາມື້ໃດ ຍາມໃດເນາະ ເຮົາບໍ່ຮູ້ເນາະ. ເທື່ອເພິ່ນຊິສະເດັດມາຮັບເອົາພວກເຮົານີ້ ໃນຊົ່ວໂມງທາງໜ້ານີ້ ເຮົາກໍຍັງບໍ່ຮູ້ເນາະ. ເພິ່ນບໍ່ໄດ້ບອກໂມງ ແລະ ເວລາ ເພິ່ນບໍ່ໄດ້ບອກປີ ແລ້ວກໍບໍ່ໄດ້ບອກເດືອນເນາະ. ມີແຕ່ວ່າໃຫ້ລໍຖ້າເພິ່ນລະ ເຮົາຈະມາຮັບເອົາເຈົ້າເທົ່ານັ້ນ ເພິ່ນເວົ້າເນາະ. ແລະ ໃຫ້ເພິ່ນເບິ່ງຫຍັງ? ເພິ່ນມີແຕ່ບອກໃຫ້ເຮົາເບິ່ງສະຖານະການຂອງໂລກ ເພິ່ນວ່າ ສະຖານະການຂອງໂລກນັ້ນ ມັນຈະມີແຜ່ນດິນໄຫວເກີດຂຶ້ນເນາະ ຈະມີຄວາມອຶດຢາກເກີດຂຶ້ນ ຄວາມຮັກນີ້ເຢັນລົງ ມີແຕ່ຄວາມຊົ່ວນີ້ເພີ່ມພູນຂຶ້ນ ຄວາມຈະເລີນຮຸ່ງເຮືອງເກີດຂຶ້ນ ຝ່າຍໂລກນັ້ນ ອັນນັ້ນລະໃກ້ເຮົາຈະສະເດັດມາແລ້ວ ເພິ່ນວ່າ ເສິກເສືອເໜືອໃຕ້ເກີດຂຶ້ນ ແຜ່ນດິນໄຫວເກີດຂຶ້ນ ນ້ຳຖ້ວມຢູ່ບ່ອນຫັ້ນບ່ອນນີ້ ໂອ້ ຄົນຕາຍເນລະເນດເກີດຂຶ້ນ ຕາຍອຶດຕາຍຢາກເກີດຂຶ້ນ. ອັນນັ້ນເພິ່ນບອກວ່າໃຫ້ເຮົາເບິ່ງສະຖານະການຂອງໂລກ ເມື່ອເຮົາເຫັນສິ່ງນັ້ນແຫຼະ ເພິ່ນບອກວ່າໃກ້ເຮົາຊິສະເດັດມາຮັບເອົາພວກເຈົ້າແລ້ວ. ໃຫ້ເຮົາຕຽມຈິດຕຽມໃຈ ຢ່າສູ່ຫຼົງລືມເພີດເພີນຄວາມສົດສວຍງົດງາມຂອງໂລກນີ້ ເຂົາປະດັບປະດາແຕ່ງຂຶ້ນມາ. ຢ່າຫຼົງລືມພີ່ນ້ອງ ພະເຈົ້າຂອງເຮົາ ຢ່າຫຼົງໄປເຊື່ອ ແລະ ຫຼົງເພີດເພີນ ຈັກໜ່ອຍເຮົາຊິຫຼົງທາງພີ່ນ້ອງ ເຮົາຊິຫຼົງທາງ ທາງກັບບ້ານເນາະ ຄືທາງເຮົາຈະຂຶ້ນໄປສະຫວັນນັ້ນແຫຼະ ເຮົາຈະຫຼົງ. ອັນໃດເປັນທີ່ແຜນທີ່ເຮົາ ເປັນ GPS ເຮົາ ໄປເຖິງຈຸດໝາຍປາຍທາງ ໄປເຖິງສະຫວັນໄດ້ ກໍແມ່ນພະຄຳຂອງພະເຈົ້າ ທີ່ເຮົາໄດ້ສຶກສາຮ່ຳຮຽນຢູ່ ພີ່ນ້ອງ. ອັນນີ້ເປັນແຜນທີ່ຊີ້ບອກໃຫ້ເຮົາ ວ່າໃຫ້ ຈະມາທາງນີ້ເດີ ເຈົ້າຈະໄດ້ໄປສະຫວັນ. ເຈົ້າເຮັດທາງນີ້ແລ້ວເຈົ້າຊິຕົກນະລົກ. ເພິ່ນບອກໝົດ ເພິ່ນຊີ້ບອກ ເຖິງວ່າສິ່ງທີ່ດີ ແລະກໍສິ່ງທີ່ຊົ່ວ ເພິ່ນຊີ້ໃຫ້ເຈົ້າຮູ້. ສິ່ງທີ່ເພິ່ນຊົງຫ້າມ ເພິ່ນກໍບອກວ່າຢ່າເຮັດ. ຖ້າເຈົ້າເຮັດ ເຈົ້າກໍຫຼົງທາງເນາະ. ອັນນີ້ນະແມ່ນເຮົາເປັນ GPS ກໍແມ່ນໄດ້ ເປັນແຜນທີ່ກໍແມ່ນໄດ້. ຄື GPS ລະຄັນເຈົ້າຫຼົງທາງ ມັນກໍບອກເຈົ້າວ່າ ເຈົ້າຫຼົງທາງ ເຈົ້າກັບ ກັບ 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 ຢູ່ຊັ້ນ. ຈົນກວ່າວ່າເຈົ້າຊອກທາງໄດ້ລະ ມັນກໍຈັ່ງຄ່ອຍວ່າມິດໄປ ຖືກແລ້ວ. ກໍເຊັ່ນດຽວກັນ ພະຄຳຂອງພະເຈົ້າກໍເຊັ່ນດຽວກັນ ພີ່ນ້ອງເນາະ ໃຫ້ເຮົາເຂົ້າໃຈ. ເຮົາຈະມາສຶກສານຳກັນ ພີ່ນ້ອງ ສຶກສານຳກັນເນາະ. ພະອົງຊົງເປັນຜູ້ຄຸ້ມຄອງໂລກເນາະ ນະ ໂລກໜ້າເນາະ ໃນອະນາຄົດ ພີ່ນ້ອງ. ໂລກໜ້າອະນາຄົດບໍ່ໄດ້ແມ່ນໂລກທີ່ມີເປັນຂີ້ດິນ ເປັນຫຍ້າ ເປັນຕົ້ນໄມ້ ເປັນສິ່ງທີ່ອະນິດຈັງເປື່ອຍເນົ່າ ບໍ່ເນາະ. ໂລກໜ້ານະ ແຜ່ນດິນເປັນທອງຄຳ ກໍ່ດ້ວຍມຸກນິນຈິນດາ ທຸກຢ່າງມີແຕ່ຂອງມີຄ່າທັງນັ້ນເນາະ. ແມ່ນຜູ້ໃດຊິບໍ່ຢາກໄປພີ່ນ້ອງ? ຢາກໄປແມ່ນບໍ່ພີ່ນ້ອງ? ໂອ້ຍ ຜູ້ຂ້ານີ້ປາດຖະໜາຫຼາຍ ຈຶ່ງໄດ້ເບິ່ງແຜນທີ່ຕະຫຼອດພີ່ນ້ອງ ຄືພະຄຳຂອງພະເຈົ້າ. ສະນັ້ນລະເຮົາຈຶ່ງໄດ້ເບິ່ງແຜນທີ່ເດ້ພີ່ນ້ອງ. ຖ້າເຮົາບໍ່ເບິ່ງແຜນທີ່ ລະບໍ່ສຶກສາຮຽນຮູ້ແຜນທີ່ວ່າເຮົາຈະໄປຖືກທາງບໍ່ຫຼືບໍ່ນີ້ ເຮົາຈະຫຼົງທາງພີ່ນ້ອງເນາະ. ຫຼົງທາງລະທາງໄປລະທາງຕັນລະຕົກເຫວ ຈັກຊິວ່າແນວໃດພີ່ນ້ອງເນາະ. ສະນັ້ນລະເຮົາລະມັດລະວັງໃນການດຳລົງຊີວິດໃນໂລກນີ້ພີ່ນ້ອງເນາະ. ຢູ່ໃນພະນິມິດພີ່ນ້ອງ ເປີດພະທຳນຳກັນ ພະນິມິດບົດທີ 24 ບົດທີ 21 ຂໍໂທດ ເບິ່ງຜິດ ບົດທີ 21 ຂໍ້ 22 ເນາະ ຂໍ້ 22 ແປນຮອດຂໍ້ 25 ນຳກັນພີ່ນ້ອງເນາະ. ເຮົາຈະໄດ້ຮຽນເບິ່ງນຳກັນວ່າ ໂອ້ ພະອົງຈະຄຸ້ມຄອງໂລກໃນອະນາຄົດຂ້າງໜ້ານີ້ ມັນແມ່ນອັນໃດພີ່ນ້ອງເນາະ ມັນແມ່ນອັນໃດ ເຮົາຈະໄດ້ຮຽນນຳກັນເນາະ. ໃນຂໍ້ 22 ເພິ່ນບອກວ່າ ຂ້າພະເຈົ້າບໍ່ໄດ້ເຫັນພະວິຫານຢູ່ໃນນະຄອນນັ້ນ ເພາະແມ່ນອົງພະຜູ້ເປັນເຈົ້າ ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ແລະ ພະເມສານ້ອຍເປັນພະວິຫານຂອງນະຄອນນັ້ນ. ເຫັນບໍ່? ຢູ່ໃນໂລກໜ້ານັ້ນເນາະ ນະຄອນອັນສັກສິດນັ້ນ ພວກຫຼາຍຄົນນີ້ກໍ ທ່ານໂຢຮັນເນາະ ທີ່ເພິ່ນຢູ່ໃນເກາະປາໂມ ເຂົາຈັບເພິ່ນໄປເນາະ ແລ້ວພະເຈົ້າກໍເອົາເພິ່ນຂຶ້ນໄປເຫັນເນາະ ແລ້ວເພິ່ນກໍເວົ້າວ່າ ຂ້າພະເຈົ້າບໍ່ໄດ້ເຫັນພະວິຫານຢູ່ໃນນະຄອນນັ້ນເນາະ. ແມ່ນອັນໃດເປັນພະວິຫານຂອງນະຄອນນັ້ນ? ແມ່ນພະເມສານ້ອຍ ຄືອົງພະເຢຊູຄຣິດເນາະ ເປັນພະວິຫານເນາະ ເປັນພະວິຫານໃນນະຄອນນັ້ນ ພີ່ນ້ອງ. ເພິ່ນເທົ່ານັ້ນຊິເປັນພະວິຫານໃນນະຄອນນັ້ນ. ນະຄອນນັ້ນກໍຄືກັນກັບຫຍັງ? ຄືສະຫວັນ ໂລກຂ້າງໜ້ານັ້ນແຫຼະ ພີ່ນ້ອງ. ໂລກຂ້າງໜ້ານີ້ລະ ພີ່ນ້ອງ ໃຫ້ເຮົາເຂົ້າໃຈເນາະ ເນາະ. ແລ້ວໃນຂໍ້ທີ 23 ເພິ່ນບອກວ່າ ນະຄອນນັ້ນບໍ່ຕ້ອງການແສງສະຫວ່າງເນາະ ແລະ ຂອງເດືອນອາທິດ ແລະ ດວງຈັນ. ເຫັນບໍ່? ນະຄອນນັ້ນບໍ່ຕ້ອງການຫຍັງ ແສງສະຫວ່າງຂອງດວງຈັນ ແລະ ດວງອາທິດ ບໍ່ຕ້ອງການ. ເພາະວ່າຫຍັງເນາະ? ເພາະວ່າພະລັດສະໝີຂອງພະເຈົ້າຊົງເປັນແສງສະຫວ່າງຂອງນະຄອນນັ້ນ. ເຫັນບໍ່? ພະເຢຊູເນາະ ເພິ່ນເປັນແສງສະຫວ່າງໃນນະຄອນນັ້ນ. ແລ້ວກໍບໍ່ມີກາງເວັນກາງຄືນ ເຮົາອາດຈະອ່ານຕໍ່ໄປອີກ ພີ່ນ້ອງ. ເພາະວ່າພະເມສານ້ອຍຊົງເປັນໂຄມໄຟເນາະ ຂອງນະຄອນນັ້ນ. ເຫັນບໍ່? ເພິ່ນທັງເປັນແສງສະຫວ່າງ ທັງເປັນໂຄມໄຟຂອງນະຄອນນັ້ນອີກ. ເຫັນບໍ່? ຄວາມຈະນາ ຢູ່ໃນນະຄອນນັ້ນ ຢູ່ໃນສະຫວັນນັ້ນ ຈະບໍ່ມີກາງຄືນອີກຕໍ່ໄປເນາະ ມີແຕ່ແຈ້ງຕະຫຼອດ. ພວກເຮົາຈະບໍ່ມີການອິດເມື່ອຍ ແລ້ວກໍບໍ່ມີການວ່າ ໂອ້ຍ ນອນຄ່ຳມາແລ້ວນອນພັກຜ່ອນ ບໍ່ ບໍ່ເນາະ. ພວກເຮົາຈະເປັນນິລັນຕະຫຼອດເນາະ ຄວາມສົດຊື່ນ ຄວາມອີ່ມເຕັມຢູ່ໃນຊີວິດຂອງເຮົາ ນິລັນຕະຫຼອດ ບໍ່ມີການອິດການເມື່ອຍ ບໍ່ມີການ ໂອ້ຍ ຂ້ອຍຫິວນອນ ຂ້ອຍໄປພັກຜ່ອນກ່ອນ ບໍ່. ມີແຕ່ຄວາມຊຸມຊື່ນຍິນດີ ມີແຕ່ການສັນລະເສີນພະເຈົ້າ ມີແຕ່ກະ ໂອ້ຍ ມ່ວນເນາະ ໃນຈິດໃນໃຈ ທຸກສິ່ງຢ່າງມີແຕ່ຄວາມສຸກ ຄວາມຈະເລີນຢູ່ໃນຫັ້ນເບິດ ພີ່ນ້ອງເນາະ. ແມ່ນໃຜຊິບໍ່ຢາກໄປ? ຜູ້ຂ້າໄດ້ປາດຖະໜາແທ້ໆ ຈຶ່ງໄດ້ຫຍັບເຂົ້າມາເພິ່ງພະເມສຍາເນາະ ມາຮັບເອົາເພິ່ນ ເພາະວ່າເພິ່ນເປັນທາງພາເຮົາຂຶ້ນສະຫວັນ. ຖ້າມາທາງເພິ່ນແລ້ວ ເຮົາຈະໄດ້ຂຶ້ນສະຫວັນເນາະ. ເພິ່ນເປັນທາງ ມາເປັນຜູ້ບອກ ຜູ້ສອນ ຜູ້ແນະນຳ ຜູ້ວ່າກ່າວເຮົາທຸກຢ່າງ ແມ່ນພະເມສຍາ ຄືພະເຢຊູຄຣິດເນາະ. ຊາວພຸດລໍຄອຍພະເມສຍາ ອັນນັ້ນລະກໍຄືພະເຢຊູຄຣິດເນາະ. ເພິ່ນຈະເປັນໂຄມໄຟເນາະ ເພິ່ນຈະເປັນພະວິຫານຢູ່ໃນນະຄອນນັ້ນເນາະ ຢູ່ໃນສະຫວັນນັ້ນ ເພິ່ນຈະເປັນແຈ້ງຢູ່ຕະຫຼອດ. ແສງຂອງເພິ່ນ ພະລັດສະໝີຂອງເພິ່ນນັ້ນແຫຼະ ສ່ອງໄປຮຸ່ງເຮືອງເຫຼືອງເຫຼື້ອມຕະຫຼອດ. ອັນນີ້ແມ່ນພະເຢຊູຄຣິດ ທີ່ຊາວໂລກມອງຂ້າມ ແລະ ທີ່ຊາວໂລກມອງຂ້າມຍັງບໍ່ແລ້ວ ຍັງລໍຄອຍເພິ່ນ ແລະ ບໍ່ຮູ້ເພິ່ນ ຍ້ອນວ່າພວກເຮົາບໍ່ເຂົ້າໃຈ ພີ່ນ້ອງ. ມື້ນີ້ໃຫ້ເຮົາຄິດພິຈາລະນາ ແລະ ຕຶກຕອງນຳກັນ ພີ່ນ້ອງ ວ່າອົງພະເຢຊູຄຣິດນີ້ລະ ທີ່ພວກທ່ານລໍຄອຍມາຕັ້ງນົມນານ ນັ້ນເປັນພະທີ່ພວກທ່ານລໍຄອຍ ຄືພະເມສຍາ ຫຼືວ່າພະສິລິຍາເມດໄຕ ພະສີອານ ທີ່ຊາວພຸດລໍຄອຍ ພີ່ນ້ອງ. ສະນັ້ນເຮົາຈົ່ງເຂົ້າໃຈວ່າເພິ່ນມາແລ້ວ ແຕ່ເຮົາບໍ່ຮູ້ເພິ່ນ. ເຫັນບໍ່? ໃຜມີບຸນຊິໄດ້ເຫັນໜ້າເພິ່ນເດ້. ເພິ່ນເປັນພະເຈົ້າເນາະ. ຜູ້ໃດມາພົບມາພໍ້ ມາໄດ້ຍິນປະສຸລະສຽງຂອງເພິ່ນ ຜູ້ນັ້ນແຫຼະມີບຸນເນາະ ຊິໄດ້ໄປເຫັນໜ້າເພິ່ນ. ໃນຕອນສຸດທ້າຍນີ້ ໂລກຊິຈ້ອນເຂົ້າສາມຮົ່ມໂພສີ ໃຜບຸນມີຊິໄດ້ເຫັນໜ້າພະເຈົ້າ. ອ້າວ ແມ່ນໃຜລະຊິມາບຸນມີຊິໄດ້ເຫັນໜ້າພະເຈົ້າ? ໂລກຊິຈ້ອນເຂົ້າສາມຮົ່ມໂພສີ ທຸກສິ່ງທຸກຢ່າງເຮົາຈະມາເພິ່ງພະບິດາ ພະບຸດ ແລະ ພະວິນຍານບໍລິສຸດ. ເພິ່ນເປັນສາມຮົ່ມໂພສີ ສີນັ້ນຄືເປັນພະລັດສະໝີ ເປັນລິດທານຸພາບ ອຳນາດ ເພິ່ນເປັນຮົ່ມເງົາ ເປັນພະຄຸນອັນລົ້ນເຫຼືອຢູ່ໃນຊີວິດຂອງເຮົາ. ຄຳວ່າສາມຮົ່ມໂພສີນະ ພີ່ນ້ອງ ແມ່ນເພິ່ນເທົ່ານັ້ນ. ຖ້າມາເພິ່ງເພິ່ນແລ້ວ ຢູ່ໃນຮົ່ມພະຄຸນຂອງເພິ່ນແລ້ວ ເຮົາຊິໄດ້ເຫັນໜ້າພະເຈົ້າ ແລະ ເຮົາຈະໄດ້ມີຊື່ໄວ້ໃນທະບຽນແຫ່ງຊີວິດຢູ່ທີ່ຟ້າສະຫວັນເຊັ່ນດຽວກັນ. ເປັນລູກຍິງລູກຊາຍຂອງເພິ່ນ ອົງຍິງອົງຊາຍຂອງເພິ່ນເນາະ. ພວກເຮົາບໍ່ໄດ້ເປັນທຳມະດານະ ເຮົາເປັນລູກເພິ່ນເດ້ພີ່ນ້ອງ. ຄຳວ່າລູກນີ້ ເພິ່ນໃຫ້ເຮົານີ້ສັກສີສ່ຳໃດ ຍົກຍໍປໍປັນໃຫ້ເຮົາເປັນລູກ. ແຕ່ເພິ່ນສ້າງເທວະດານີ້ ເພິ່ນບໍ່ໄດ້ເວົ້າວ່າລູກເພິ່ນເດ້ ຜູ້ຮັບໃຊ້ເພິ່ນເທວະດາເນາະ. ອັນນັ້ນເຮົາຈຶ່ງເຂົ້າໃຈວ່າເພິ່ນສ້າງມະນຸດນີ້ ເພິ່ນເຄລມເອົາມາເປັນບຸດຂອງເພິ່ນ ລູກຂອງເພິ່ນ ພີ່ນ້ອງ. ເຮົາບໍ່ດີໃຈບໍ? ແລ້ວເຮົາຊິຢາກໄປບໍ່ ເປັນລູກຂອງຜີຂອງມານຊາຕານ? ເຮົາບໍ່ຢາກໄປ ເພາະວ່າເຮົາເປັນລູກຂອງພະເຈົ້າອົງສູງສຸດແລ້ວ. ເຮົາຊິໄປຢາກເປັນຫຍັງ ອັນລູກສິ່ງທີ່ຕາຍ ສິ່ງທີ່ຕາຍເປັນ. ສະນັ້ນເຮົາຕ້ອງເຂົ້າໃຈຢູ່ໃນຝ່າຍຈິດວິນຍານຂອງເຮົາ ພີ່ນ້ອງ. ຈິດວິນຍານຂອງເຮົາລະເປັນໂຕຈິງຂອງເຮົາ. ຮ່າງກາຍນີ້ພໍພຽງແຕ່ວ່າເປັນຮ່າງມາຈາກດິນ ເປັນຮ່າງທີ່ເປື່ອຍເນົ່າ. ແຕ່ຈິດວິນຍານຂອງເຮົານີ້ເປັນໂຕຈິງ. ໃຫ້ພີ່ນ້ອງຄິດພິຈາລະນາຄັກໆ. ໃຫ້ ໄປສັງເກດ ແລະ ພິຈາລະນາຄົນທີ່ຕາຍໄປເນາະ ໄປຮ່າງກາຍ ຮ່າງກາຍນີ້ກໍເຈົ້າໄປຫຍິກ ເຈົ້າໄປເວົ້າ ເຈົ້າໄປ ປາກກໍເວົ້ານຳເຈົ້າບໍ່ໄດ້ ຈະໄປຫຍິກໄປຫຍຸມ ມັນກໍບໍ່ໄດ້ວ່າ ໂອ້ຍ ເຈັບ ໂອ້ຍ ເອ ບໍ່ ຢູ່ຊື່ໆ ຄືຂອນໄມ້ ບໍ່ມີຊີວິດ ບໍ່ມີຊີວາ ອັນນັ້ນເປັນຮ່າງດິນ ແຕ່ຕົວຈິງຂອງເຮົານັ້ນແມ່ນຈິດວິນຍານຂອງເຮົານັ້ນເປັນຕົວຈິງຂອງເຮົາ ທີ່ບໍ່ຕາຍຈັກເທື່ອ ພີ່ນ້ອງ ທີ່ບໍ່ຕາຍຈັກເທື່ອ. ຈິດວິນຍານບໍ່ຕາຍ ເພາະວ່າຈິດວິນຍານນີ້ມາຈາກພະເຈົ້າ ມາຈາກພະເຈົ້າ. ສະນັ້ນລະ ການທີ່ວ່າເຮົາຕາຍເນາະ ເຮົາຊິໄດ້ຮຽນນຳກັນ ຕາຍນັ້ນຕາຍໃນຄວາມບາບຂອງເຮົາ. ເມື່ອເຮົາຕົກນະລົກໄປ ຈິດວິນຍານຂອງເຮົາກໍເຈັບ ກໍປວດ ກໍທຸກທໍລະມານຢູ່ຕະຫຼອດໄປເປັນນິດ. ອັນນັ້ນເຂົາວ່າຕາຍໃນຄວາມບາບຂອງເຈົ້າ. ແຕ່ເຈົ້າບໍ່ຕາຍ ເຈົ້າກໍຊິທໍລະມານເຈັບປວດ ເຈົ້າຍັງເປັນຄົນຢູ່ ເຈົ້າຍັງເປັນຄົນຢູ່ ເຈົ້າເປັນມະນຸດຢູ່ ເຈົ້າບໍ່ໄດ້ແມ່ນເປັນຜີເປັນສາງ ວ່າມາຫຼອກມາຫຼອນ ມາຂໍກິນເຂົ້າກິນປາ ບໍ່ເນາະ. ຜູ້ໃດຕາຍທີ່ບໍ່ເຊື່ອໃນເພິ່ນ ເພິ່ນກໍຂັງໄວ້ໃນຄອກນະລົກສຳລອງລໍຄອຍໄວ້. ຜູ້ໃດທີ່ເຊື່ອໃນເພິ່ນ ເພິ່ນກໍເອົາໄປສະຫວັນ ທີ່ການທີ່ຈະຮັບບຳເໜັດ ເພິ່ນຊິສະເດັດມາເນາະ. ສະນັ້ນ ເຮົາຈຶ່ງເຂົ້າໃຈໃນສິ່ງເຫຼົ່ານີ້ ແລ້ວເຮົາຈຶ່ງເຂົ້າໃຈວ່າ ເຮົາບໍ່ແມ່ນຕົວຂອງເຮົາ ແລ້ວກໍບໍ່ເປັນຂອງເຮົາອີກ ເປັນຂອງພະເຈົ້າ ເພາະວ່າທຸກຢ່າງພະເຈົ້າໃຫ້ເຮົາເນາະ. ຢ່າສູ່ເຄລມເອົາມາເປັນຂອງຕົນເອງ. ຖ້າເຮົາເຄລມເອົາມາເປັນຂອງຕົນເອງແລ້ວ ເຮົາຈະບໍ່ມີຫຍັງພີ່ນ້ອງ ເຮົາຈະສູນເປົ່າ ຊີວິດຂອງເຮົາຊິວ້າເວເນາະ ເປົ່າປ່ຽວຕະຫຼອດ. ແມ່ນເຈົ້າຊິມີເງິນມີຄຳຕັ້ງເທົ່າໃດຮ້ອຍລ້ານ ມາທັບມາຖົມໃຫ້ຊີວິດຂອງເຈົ້ານີ້ອີ່ມເຕັມນີ້ ຈະບໍ່ອີ່ມເຕັມຈັກເທື່ອພີ່ນ້ອງ ເພາະວ່າສິ່ງເຫຼົ່ານັ້ນມັນບໍ່ແມ່ນຂອງແທ້ ມັນເປັນຂອງປອມ ພຽງແຕ່ວ່າຊົ່ວວ່າງຊົ່ວຄາວຊື່ໆ ພີ່ນ້ອງ ບໍ່ໄດ້ແມ່ນຄືອັນເຮົາຈະອີ່ມເອີບອີ່ມເຕັມຝ່າຍພະຄຳຂອງພະເຈົ້າ ຫຼື ພະວິນຍານບໍລິສຸດຂອງພະເຈົ້າໄດ້ສວມທັບເຮົາ ໄດ້ຢູ່ນຳເຮົາ ບອກສອນເຮົາ ອັນນັ້ນແຫຼະແມ່ນຄວາມອີ່ມເອີບຢູ່ໃນຊີວິດຂອງເຮົາ. ເຮົາຢາກໄດ້ບໍ່ ສັນຕິສຸກເກີດຂຶ້ນໃນຊີວິດຂອງເຮົາເນາະ? ເຮົາຢ່າສູ່ໃຫ້ມານຊາຕານຖືກຫຼອກເນາະ. ເຫັນບໍ່? ຖ້າເຮົາຢູ່ສະຫວັນແລ້ວ ເຮົາມີຄວາມສຸກ ແລະ ບໍ່ມີກາງຄືນຈັກເທື່ອ ມີແຕ່ແຈ້ງຮຸ່ງຢູ່ຕະຫຼອດພີ່ນ້ອງ ເພາະວ່າພະເຢຊູ ພະອົງນັ້ນແຫຼະເປັນຜູ້ຫຍັງ? ເປັນຜູ້ຄຸ້ມຄອງໂລກໃນອະນາຄົດຂ້າງໜ້າເນາະ. ໃນອະນາຄົດຂ້າງໜ້ານັ້ນຄືສະຫວັນພີ່ນ້ອງ ສະຫວັນເນາະ. ໃນຂໍ້ 24 ພີ່ນ້ອງເນາະ ປະຊາຊົນທັງໝົດຂອງພະເຈົ້າຈະຫຍັງ? ຈະທ່ຽວໄປມາຢູ່ທ່າມກາງແສງສະຫວ່າງ ແສງສະຫວ່າງໃນນະຄອນນັ້ນພີ່ນ້ອງ. ປະຊາຊົນຄືປະຊາກອນ ພວກເຮົາຊິເຊື່ອໄດ້ໄວ້ວາງໃຈເພິ່ນແຫຼະ ເມື່ອເພິ່ນເອົາຂຶ້ນໄປແລ້ວເນາະ. ແລ້ວບັດຈະໄດ້ຫຍັງ? ຈະໄດ້ທ່ຽວໄປມາຕະຫຼອດຢູ່ໃນນະຄອນນັ້ນເນາະ. ດ້ວຍຄວາມຫຍັງ? ມີແຕ່ຄວາມແສງສະຫວ່າງ ບໍ່ມີອິດບໍ່ມີເມື່ອຍ ຢູ່ຕະຫຼອດ ມ່ວນຕະຫຼອດເນາະ. ບໍ່ມີຄວາມໂສກ ບໍ່ມີຄວາມເສົ້າ ບໍ່ມີຄວາມທຸກ ບໍ່ມີຄວາມຮ້ອນ ບໍ່ມີຄວາມເຈັບ ບໍ່ມີຄວາມປວດ ແລ້ວກໍບໍ່ມີການເຖົ້າ ແລ້ວບໍ່ມີການແກ່ ມີແຕ່ຄວາມໜຸ່ມແໜ້ນຢູ່ຕະຫຼອດ ແລ້ວກໍບໍ່ມີອິດເມື່ອຍອີກ ອີ່ມຢູ່ຕະຫຼອດເນາະ ມີແຮງຢູ່ຕະຫຼອດ. ອັນນັ້ນແມ່ນນະຄອນສັກສິດ ຄືເມືອງຟ້າສະຫວັນ ບ່ອນເຮົາຈະຢູ່ໄປຕະຫຼອດໄປເປັນນິດ ພີ່ນ້ອງເນາະ. ໃນຂໍ້ 25 ເພິ່ນວ່າຈັ່ງໃດ? ປະຕູຂອງນະຄອນນັ້ນຈະເປີດຢູ່ຕະຫຼອດໄປ ເຫັນບໍ່? ຈະບໍ່ຖືກປິດຈັກເທື່ອ ເພາະວ່າຢູ່ໃນປະຕູໃນນະຄອນນັ້ນນະ ຈະເປີດຢູ່ຕະຫຼອດ ຈະບໍ່ຖືກປິດຈັກເທື່ອ ເພາະວ່າບໍ່ມີຄວາມມືດ ບໍ່ມີມືດ ບໍ່ມີຄ່ຳເນາະ ມີແຕ່ແສງສະຫວ່າງ ບໍ່ມີມືດ ແລ້ວກໍມືດນັ້ນບໍ່ມີບາບ ມີແຕ່ແສງສະຫວ່າງ ຄັນແສງສະຫວ່າງແລ້ວມີແຕ່ຊີວິດຕະຫຼອດໄປເປັນນິດ ນິລັນການຕະຫຼອດ. ຄຳວ່າແສງສະຫວ່າງ ເຫັນບໍ່? ເຮົາຈະບໍ່ມີກາງຄືນອີກ ບໍ່ມີການພັກຜ່ອນ ບໍ່ມີອິດ ບໍ່ມີເມື່ອຍ ເພາະວ່າເຮົາມີຊີວິດຢູ່ຕະຫຼອດ ມ່ວນຢູ່ຕະຫຼອດ. ອັນນີ້ເຮົາຈຶ່ງເຂົ້າໃຈວ່າ ຈາກປະຕູນັ້ນກໍບໍ່ມີປິດ ຊິປິດໄປຈັ່ງໃດ? ມີແຕ່ຄວາມ ອັນນີ້ ມີແຕ່ຊີວິດ ມີແຕ່ແສງສະຫວ່າງ ສາດສ່ອງໃສ່ພວກເຮົາ ບໍ່ໃຫ້ເຮົາງົມມືດຄືຢູ່ໃນໂລກນີ້ເນາະ. ເພາະວ່າບ່ອນນັ້ນບໍ່ມີກາງຄືນ ເຫັນບໍ່? ເພາະມັນບໍ່ມີກາງຄືນ ບ່ອນໂລກໜ້າສະຫວັນນັ້ນນະ ທີ່ພະເຈົ້າກຳລັງຈັດຕຽມຈັດແຈງບ່ອນຢູ່ໄວ້ສຳລັບພວກເຮົານັ້ນນະ ບໍ່ມີກາງຄືນພີ່ນ້ອງ ເພາະວ່າພະເຢຊູເປັນແສງສະຫວ່າງ ພະເຢຊູເປັນໂຄມໄຟ. ພະເຢຊູແມ່ນໃຜພີ່ນ້ອງ? ຊາວພຸດເພິ່ນລໍຄອຍຄືພະເມສຍາ ພະເມສຍາ ພະສິລິຍາເມດໄຕໂຍກໍຜູ້ດຽວຫັ້ນແຫຼະ ພະເຢຊູແຫຼະ ເຂົ້າໃຈຜິດ. ຄິດວ່າພະເຢຊູນີ້ເປັນອັນນ່າ ສາສະໜາຂອງຊາວຢູໂຣບ ຊາວອາເມລິກັນ ເຂົ້າໃຈຜິດ. ພວກເຂົາເຈົ້າຫັ້ນນະ ເອົາເພິ່ນມາເຊື່ອຖືນີ້ ແຕ່ປະເທດອິດສະຣາເອວ Middle East ນັ້ນເປັນເອເຊຍພີ່ນ້ອງ ເຂດເອເຊຍພວກເຮົາ ບໍ່ແມ່ນວ່າພວກເຮົານີ້ຊິໄດ້ ອັນນ່າ ພວກເຮົາກໍເອົາມາຈາກເອເຊຍຄືກັນ ລໍຄອຍເພິ່ນມາຈາກເອເຊຍຄືກັນ. ເຮົາກໍເປັນຄົນເອເຊຍ ເຮົາບໍ່ໄດ້ແມ່ນເປັນຄົນຢູໂຣບ. ເພິ່ນກໍມາຈາກເອເຊຍຄືກັນ ຄືອົງພະເຢຊູເພິ່ນເກີດຢູ່ປະເທດອິດສະຣາເອວເນາະ. ສະນັ້ນເຮົາຈຶ່ງເຂົ້າໃຈວ່າ ຢ່າເຂົ້າໃຈຜິດວ່າພະເຢຊູນີ້ເປັນສາສະໜາຂອງພວກອາເມລິກັນ. ແຕ່ລະພາສາເວົ້າບໍ່ຄືກັນ. ອາເມລິກາເຂົາເອີ້ນພະເຢຊູແມ່ນອີ່ຫຍັງ? Jesus ຫັ້ນແຫຼະພາສາເຂົາເຈົ້າ ເອີ້ນ Jesus. ພວກອັນອິດສະຣາເອວເອີ້ນເພິ່ນອີ່ຫຍັງ? ພະເມສຍາ ພະເມສຍາ. ບັດນີ້ຊາວພຸດເອີ້ນເພິ່ນແມ່ນຫຍັງ? ພະສີອານ ພະສິລິຍາເມດໄຕ ຊາວພຸດເອີ້ນຫັ້ນນະ ແຕ່ບໍ່ຮູ້ເພິ່ນເດ້ ບໍ່ຮູ້ເພິ່ນເດ້ວ່າແມ່ນໃຜ ລະມອງຂ້າມ ເຫັນບໍ່? ເຮັດໃຫ້ມານຊາຕານມັນປິດຫູບັງຕາເຮົາ ເຫັນບໍ່? ເອົາວິນຍານຕາອັນອອກໄປ ເຮັດໃຫ້ເຮົາຕາບໍ່ບອດ ເຫັນແຈ້ງບ່ອນໄປ. ອັນນີ້ລະ ເບິ່ງກໍຄືວ່າ ໂອ້ ເຫັນຢູ່ ແຕ່ບໍ່ເຫັນໃນຝ່າຍລຶກລັບ ຝ່າຍຄວາມຈິງ ມານໄດ້ປິດບັງໄວ້ເນາະ. ໄດ້ຍິນຢູ່ ຂ່າວປະເສີດ ແຕ່ບໍ່ເຂົ້າໃຈ ມານມັນກໍໄດ້ປິດບັງໄປເຊັ່ນດຽວກັນເນາະ. ອັນນີ້ກໍເປັນອັນນ່າ ສິ່ງທີ່ສຳຄັນຢູ່ໃນຊີວິດຂອງພວກເຮົາເຊັ່ນດຽວກັນ ໃຫ້ເຮົາລະມັດລະວັງພີ່ນ້ອງ. ຖ້າເຮົາບໍ່ລະມັດລະວັງໃນການເຊື່ອຖື ຫຼື ການດຳລົງຊີວິດໃນໂລກນີ້ ພວກເຮົາຊິພາດເນາະ ພາດໂອກາດອັນດີງາມ ທີ່ພະເຈົ້າເພິ່ນຍັງລໍຄອຍເຮົາຢູ່ເນາະ. ໃນວັນສຸດທ້າຍ ຖ້າພວກເຮົາບໍ່ກັບຄືນຫາເພິ່ນ ເພິ່ນກໍຊ່ອຍຫຍັງເຮົາບໍ່ໄດ້. ບັດນີ້ເພິ່ນຈະມີແຕ່ການຕັດສິນລູກດຽວ ຄືພິພາກສາເທົ່ານັ້ນ ພີ່ນ້ອງເນາະ. ຢູ່ໃນປະການທີຫົກ ພີ່ນ້ອງ ຢູ່ໃນປະການທີຫົກນະ ອານາຈັກຂອງພະອົງເລີ່ມຕົ້ນໃນປັດຈຸບັນນີ້ແລ້ວ ພີ່ນ້ອງ. ເປັນຫຍັງຈັ່ງວ່າອານາຈັກຂອງພະອົງໄດ້ເລີ່ມຕົ້ນໃນປັດຈຸບັນນີ້? ເລີ່ມຕົ້ນຄືພວກຂ່າວປ່າວຂ່າວປະເສີດເນາະ ຄືຜູ້ຂ້ານີ້ ໄດ້ເວົ້າເລື່ອງອານາຈັກຂອງພະເຈົ້າ ເລື່ອງການຈະໄປສະຫວັນໃຫ້ແກ່ພີ່ນ້ອງຟັງ ເລື່ອງການຫຼຸດພົ້ນຈາກຄວາມບາບຄວາມກຳ ຈາກການສາບການແຊ່ງ ອັນນັ້ນແຫຼະເນາະ ປະກາດໄປເນາະ ເພິ່ນຊິຕ້ອນໂຮມອານາຈັກຂອງເພິ່ນເຂົ້າມາ ໄພ່ພົນຂອງເພິ່ນເຂົ້າມາຢູ່ໃນຮົ່ມພະຄຸນຂອງເພິ່ນເນາະ. ສະນັ້ນນະ ເຮົາຈະອ່ານນຳກັນໃນມັດທາຍ ພີ່ນ້ອງ ບົດ 6 ຂໍ້ຫຍັງ? ຂໍ້ 33 ເນາະ. ເພິ່ນບອກວ່າ ແຕ່ກ່ອນອື່ນໝົດເນາະ ເຈົ້າທັງຫຼາຍຈົ່ງສະແຫວງຫາ ຫາຫຍັງ? ຫາລາຊະອານາຈັກຂອງພະເຈົ້າ. ຄຳວ່າຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ນັ້ນແມ່ນຫຍັງ? ພີ່ນ້ອງ ບາງຄົນບໍ່ເຂົ້າໃຈເລີຍ. ຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ. ເຮົາຈົ່ງສະແຫວງຫາພະເຢຊູ ຢາກຢູ່ກັບເພິ່ນ ຢາກໃກ້ຊິດເພິ່ນ ຢາກເຂົ້າເຝົ້າເພິ່ນ ຢາກມອບຈິດມອບໃຈວາງໃນເພິ່ນ ເຊື່ອໃນເພິ່ນ. ອັນນີ້ແຫຼະ ລາຊະອານາຈັກຂອງພະເຈົ້າ. ຢາກສຶກສາພະວັດຈະນະ ພະຄຳຂອງເພິ່ນ. ອັນນີ້ແຫຼະ ການທີ່ກັບຄືນມາເປັນໄພ່ພົນຂອງເພິ່ນນັ້ນ ລາຊະອານາຈັກຂອງເພິ່ນ ໃຫ້ພວກເຮົາສະແຫວງຫາລາຊະອານາຈັກ ໃຫ້ພວກເຮົາຊອກຄົ້ນຫາ. ອັນນີ້ເພິ່ນບອກ ເພິ່ນຄຳສັນຍາເດ້ນີ້. ເມື່ອເຮົາຊອກຫາລາຊະອານາຈັກຂອງພະເຈົ້າແລ້ວ ແລະ ຄວາມຊອບທຳ ເຫັນບໍ່? ຄຳວ່າຊອກຫາລາຊະອານາຈັກຂອງພະເຈົ້າແລ້ວ ເຮົາຕ້ອງຊອກຫາຄວາມຊອບທຳອີກ. ຊອບທຳແນວໃດ? ຄຳວ່າຊອບ ແມ່ນບໍ່? ເຈົ້າຕ້ອງເຮັດດີ ທຳດີ ເວົ້າດີ ແລ້ວກະຄິດດີ ດີບໍ່ແມ່ນດີຊື່ ດີທີ່ສຸດເດ້. ມັນເປັນຈັ່ງຊັ້ນເດ້. ໃຫ້ເຮັດດີທີ່ສຸດ ຊອບທຳ ມີຄວາມຮັກ ມີຄວາມອີດູສົງສານ ມີຄວາມເຂົ້າໃຈຊຶ່ງກັນແລະກັນ. ອັນນັ້ນແຫຼະ ຄິດດີ ທຳດີ ອັນນັ້ນແຫຼະຄວາມຊອບທຳ. ມີຫົວໃຈຮັກ ແລະ ເມດຕາຄົນ. ອັນນີ້ແຫຼະຊອບທຳ ມີຄວາມເຊື່ອໃນພະເຈົ້າ. ເມື່ອເຮົາຊອກຫາລາຊະອານາຈັກຂອງພະເຈົ້າແລ້ວນະ ແລະ ຄວາມຊອບທຳ ເພິ່ນສັນຍາວ່າຈັ່ງໃດ? ເພິ່ນບອກວ່າຈັ່ງໃດເນາະ? ໃຫ້ເຮົາເຮັດສິ່ງນັ້ນກ່ອນເຮັດສິ່ງອື່ນ. ຕື່ນຂຶ້ນມານີ້ເຮົາຈະຕ້ອງ ຕື່ນຂຶ້ນມາບາງຄົນນີ້ ບໍ່ຊອກແລະຫາລາຊະອານາຈັກຂອງພະເຈົ້ານີ້ ຕື່ນຂຶ້ນມານີ້ຂ້ອຍຕ້ອງມາຕົ້ມກາເຟກິນກ່ອນ. ກິນແລ້ວລຽບຮ້ອຍ ຈັກໜ້ອຍກໍໝູ່ໂທມາ ກຣິງ ຕ້ອງບໍ່ໄດ້ໄປການບໍ່ມື້ນີ້? ໂອ້ ເຮົາອອຟ ໂອເຄ ມີອັນນ່າ ງານບ່ອນຫັ້ນບ່ອນນີ້ເດ້ຫັ້ນນະ ໂຕບໍ່ໄປບໍ່? ໂອ້ ໄປຕິ ເຫັນບໍ່? ເລີຍຖິ້ມຊະ ລາຊະອານາຈັກຫັ້ນ ເຂົ້າເຝົ້າພະເຈົ້າ ອ່ານພະຄຳ ອະທິຖານ ບໍ່ເຮັດ. ອັນນັ້ນແຫຼະ ເຮົາບໍ່ຊອກ ເຮົາບໍ່ຊອກຫາລາຊະອານາຈັກຂອງພະເຈົ້າ ແລ້ວເຮົາໄປຊອກທາງອື່ນກ່ອນລະ ເຮົາຈະເຮັດຈັ່ງໃດມັນກໍບໍ່ອີ່ມບໍ່ເຕັມໃນຫົວໃຈຂອງເຮົານີ້ນະ. ມັນຍັງມີຄວາມອ້າງຄວາມວ່າງຢູ່ ເພາະວ່າອານາຈັກຂອງພະເຈົ້າຫັ້ນໃນສະຫວັນນັ້ນບໍ່ມາຢູ່ໃນແຜ່ນດິນນີ້ ແຜ່ນດິນທີ່ອ້າງວ້າງນີ້ ມັນລະບໍ່ເຕັມ ເອົາແຕ່ເລື່ອງນອກມາຖົມເຂົ້າຖົມເຂົ້າ ມັນກໍເປື່ອຍໄປເປື່ອຍໄປ ມັນລະອ້າງຢູ່ຕະຫຼອດ ບໍ່ມີຄວາມສຸກ ມີແຕ່ຄວາມທຸກອົກທຸກໃຈເຂົ້າມາແລ້ວບາດນີ້ ບັນຫາກໍເຂົ້າມາຢູ່ໃນຊີວິດຂອງເຮົາ ລົມພາຍຸ ໂອ້ຍ ອູ້ມາເປັນກ້ອນເປັນໜ່ວຍພຸ້ນແຫຼະ ມານຊາຕານມັນເອົາມາທັບມາຕີເຈົ້າໄດ໋. ທຸກສິ່ງຢ່າງ ມັນຈະມາເຮັດໃຫ້ລູກພະເຈົ້ານີ້ແຫຼະ ຫຼາຍກວ່າໝູ່ ເພື່ອໃຫ້ລູກພະເຈົ້າໄດ້ຫຼົງທາງ ໃຫ້ເຊົາເຮັດ ໃຫ້ເຊົາເຊື່ອ. ໂອ້ຍ ເດີນຕາມທາງພະເຢຊູນີ້ ພະເມຊີອານີ້ຈະແມ່ນຍາກ. ບັນຍັດເພິ່ນກໍຫຼາຍແທ້ໆ. ເຖິງ 10 ຂໍ້ພຸ້ນ. ຄັນຮັກພະເຈົ້າດ້ວຍສຸດຈິດ ສຸດໃຈ ສຸດຄວາມຄິດ ສຸດກຳລັງແລ້ວ ເຮົາຈະໄປເຮັດຫຍັງບໍ່ໄດ້ເດ້ຫັ້ນນະ. ເຮົາຈະເຂົ້າວັດ ເຮັດບຸນກໍບໍ່ໄດ້ ຕາມພີ່ຕາມນ້ອງເຮົາເຮັດກໍບໍ່ໄດ້ ເພາະວ່າພະເຢຊູບອກເດ້ ຄັນເຈົ້າຈັບງ່ອນໄຖແລ້ວບໍ່ໃຫ້ຫຼຽວຫຼັງ ເພິ່ນວ່າ. ຄັນຊິເດີນຕາມເຮົາກໍເດີນ ຄັນເຈົ້າຫຼຽວຫຼັງຫຼຽວຂ້າງ ເຈົ້າກໍຕົກເຫວ. ອັນນັ້ນແຫຼະ ແຜ່ນດິນສະຫວັນນີ້ມັນບໍ່ໄດ້ຂຶ້ນງ່າຍເດ້. ບໍ່ແມ່ນ ໂອ້ ຂ້ອຍເຊື່ອອົງພະເຢຊູແລ້ວ ຂ້ອຍຈະໄດ້ໄປສະຫວັນ ແລ້ວຂ້ອຍບໍ່ເຮັດຫຍັງ ແລ້ວຂ້ອຍເຊື່ອລູກດຽວ. ຄຳວ່າເຊື່ອນັ້ນ ເຈົ້າເຊື່ອແຕ່ປາກເຈົ້າ ເຈົ້າບໍ່ໄດ້ວາງໃຈ. ຄຳວ່າວາງໃຈເດ້ ເຈົ້າມອບທຸກສິ່ງທຸກຢ່າງໃນຫົວໃຈຂອງເຈົ້ານັ້ນໃຫ້ແກ່ອົງພະເຢຊູຄອບຄອງ. ອັນນັ້ນນະ ເຂົາເອີ້ນວ່າເຊື່ອແລະວາງໃຈ. ຢ່າສູ່ເຊື່ອຊື່ໆ. ຄັນເຊື່ອຊື່ໆນີ້ ມັນກໍຈະໄດ້ແຕ່ຢູ່ໃນປາກຊື່ໆນີ້ແຫຼະ ແຕ່ໃຈເຮົານີ້ໄປທາງອື່ນແຫຼະ ລອບໂລກແຫຼະ. ຫົວຄິດຂອງເຮົານັ້ນກໍໄປແຫຼະ ຄິດໄປແຫຼະ ລອບໂລກແຫຼະ. ຈັກແມ່ນຫຍັງແມ່ນລະ ເຂົ້າມາໃນສະໝອງເຈົ້າສັບສົນ ແລ້ວກໍມາວຸ່ນວາຍໃນຫົວໃຈເຈົ້າລະ ມານຊາຕານມັນກໍມາບີບເຈົ້າລະ ຄັ້ນເຈົ້າລະ ບາດນີ້ ມັນເປັນຈັ່ງຊັ້ນແຫຼະ. ຢ່າສູ່ເຊື່ອພະເຈົ້າ ເຊື່ອແຕ່ປາກນີ້ ມັນບໍ່ໄດ້ຜົນ. ຖ້າເຈົ້າ ເພິ່ນບອກເຊື່ອ ຄຳວ່າເຊື່ອ ເຊື່ອແລ້ວວາງໃຈ ວາງໃຈເຊື່ອ ພະຄຳເພິ່ນບອກ. ຄຳວ່າວາງໃຈລະແມ່ນຈັ່ງໃດ? ມອບທຸກສິ່ງທຸກຢ່າງ ຢູ່ໃນຈິດຢູ່ໃນໃຈຂອງເຮົານະ ໃຫ້ແກ່ອົງພະເຢຊູຄອບຄອງ. ອັນນັ້ນຈັ່ງວ່າເຊື່ອ ເຊື່ອແລະວາງໃຈ. ເຮົາເຊື່ອເພິ່ນຕົວະວ່າເພິ່ນຊິຄອບຄອງເຮົາ ເພິ່ນຊິດູແລເຮົາ ເຮົາຈຶ່ງມອບຫົວຈິດຫົວໃຈເຮົານີ້ໃຫ້ແກ່ເພິ່ນ. ຖ້າເຮົາບໍ່ເຊື່ອນີ້ ເຮົາບໍ່ມອບ ເຊື່ອແຕ່ປາກ ແປວ່າເຈົ້າບໍ່ໄດ້ເຊື່ອໝົດໃຈ ສຸດຈິດສຸດໃຈ. ເຫັນບໍ່ ພະຄຳເພິ່ນບອກວ່າ ຂໍ້ບັນຍັດ ໃຫ້ເຈົ້າເຊື່ອພະເຈົ້າດ້ວຍສຸດຈິດສຸດໃຈ ສຸດຄວາມຄິດ ສຸດກຳລັງຂອງເຈົ້າ ເພິ່ນວ່າ. ຂໍ້ໃຫຍ່ແນ່ນະ. ແລ້ວບັດນີ້ເພິ່ນກໍບໍ່ໄດ້ຕັດອອກອີກ ອັນນະ ບັນຍັດທີ່ເພິ່ນໃຫ້ຢູ່ ອັນນະ ພູເຂົາຊີນາຍກັບໂມເຊຫັ້ນ 10 ຂໍ້ ເພິ່ນບໍ່ໄດ້ຕັດຈັກຂໍ້ ແຕ່ເພິ່ນລວບລວມເຂົ້າ. ຄັນເຈົ້າຮັກພະເຈົ້າດ້ວຍສຸດຈິດສຸດໃຈ ສຸດຄວາມຄິດ ສຸດກຳລັງຂອງເຈົ້າ ເຈົ້າຊິຢາກເຮັດບໍ່ ໄປເຮັດຕໍ່ສູ້ເພິ່ນ ເຮັດບາບຫັ້ນ? ເຈົ້າຊິຢາກເຮັດບໍ່ ໄປເຮັດບຸນສິນກິນທານຫັ້ນ? ໂອ້ຍ ງານຊ່ວງເຮືອ ຈະເຮືອນອີ່ແມ່ຂ້ອຍເອີຍ. ອັນນັ້ນມັນບໍ່ໄດ້ແມ່ນທາງພະເຈົ້າໄດ໋ ງານຊ່ວງເຮືອນີ້ ເປັນງານຂອງໂລກ. ສຳມະປິລະເຂົາຊິເຊີງຄວາມສົກກະປົກຮົກເຫື່ອອອກມາໃຫ້ເຈົ້າໄດ້ຍິນໄດ້ຟັງ ໃຫ້ຈິດວິນຍານຂອງເຈົ້າອ່ອນແອລົງ. ມານຊາຕານມັນກໍມາສ້າງບັນຫາໃສ່ຊີວິດຂອງເຈົ້າຂຶ້ນມາໂລດ. ອັນນັ້ນເພິ່ນກໍຍັງບອກວ່າ ຢ່າສູ່ໄປ ກາຍກໍບໍ່ໃຫ້ກາຍ ໃກ້ກໍບໍ່ໃຫ້ໃກ້ ຄືອັນພະເຈົ້າສັ່ງນາງເອວາ ສັ່ງອັນນະ ປູ່ອາດຳກັບອັນນະ ຍ່າເອວາຫັ້ນ. ເຈົ້າຢ່າໄປໃກ້ເດີ ກາຍກໍບໍ່ໃຫ້ກາຍເດີ ແຕະກໍບໍ່ໃຫ້ແຕະເດີ. ອັນນັ້ນແຫຼະ ອັນນັ້ນ ດຽວນີ້ເພິ່ນກໍຍັງບອກເຮົາຢູ່ ບອກເຮົາຢູ່ ຢ່າໄປ ເຈົ້າຊິຖືກຫຼອກ. ມັນທັບເຈົ້າແລ້ວໄດ໋ ມັນເອົາບັນຫາເຈົ້າມາ ເຂົ້າມາຊຸມຊິມ ຊຸມຊິມ ຊຸມຊິມຂຶ້ນໃນຊີວິດຂອງເຈົ້າ ແລ້ວວຸ່ນວາຍສາຍສະໝອນແລ້ວໄດ໋. ອັນນັ້ນລະ ອັນນັ້ນແຫຼະ ໝາກໄມ້ຢູ່ໃນໂລກນີ້ ໃນສະໄໝດຽວນີ້ນີ້ແຮງຫຼາຍ. ແຕ່ກີ້ຍັງມີຕົ້ນດຽວຢູ່ໃນກາງສວນ ໃນສວນເອເດນ ພະເຈົ້າເພິ່ນເອົາໃຫ້ມີ ເພື່ອເປັນບັນຍັດ ຂໍ້ດຽວເທົ່ານັ້ນ ເພິ່ນສັ່ງວ່າບໍ່ໃຫ້ກິນເທົ່ານັ້ນ ແຕ່ມະນຸດເຮົາຍັງຖືບໍ່ໄດ້ ຍັງໄປຖືກຫຼອກຢູ່. ນັ້ນແຫຼະ ເພິ່ນໃຫ້ແລ້ວ. ແຕ່ບັດນີ້ນະ ເມື່ອເຮົາຕົກຢູ່ໃນຄວາມບາບແລ້ວ ບັດນີ້ ຄວາມຫ່າງເຫີນຈາກພະເຈົ້າ ໃນຄວາມມືດແລ້ວ. ດຽວນີ້ມັນແຮງຫຼາຍ ໝາກຫຼອກເຮົາທຸກແບບຫຼອກ. ສະນັ້ນໃຫ້ເຮົາລະມັດລະວັງຢູ່ໃນໂລກນີ້. ເພິ່ນຈຶ່ງບອກວ່າໃຫ້ເຮົາຫຍັງ? ຊອກຫາລາຊະອານາຈັກຂອງພະເຈົ້າກ່ອນ ແມ່ນບໍ່? ແລະ ສິ່ງຊອບທຳຂອງພະອົງກ່ອນທັງນັ້ນ. ແລ້ວຫຍັງ? ພະອົງຈະຊົງເພີ່ມເຕີມສິ່ງທັງປວງໃຫ້ແກ່ພວກເຈົ້າ. ເພີ່ມເຕີມສິ່ງທັງປວງຫຍັງ? ມີແຕ່ສິ່ງດີໆແຫຼະ ສັນຕິສຸກເຂົ້າມາໃນຈິດໃຈເຈົ້າ ແລະຄວາມອັນປອດໄພກໍຢູ່ໃນໂລກນີ້ ກໍຢູ່ໃນເຮົາ. ປອດໄພ ເຮົາໄປໃສເຮົາກໍຢູ່ໃນຄວາມປອດໄພ ໄປໃສເຮົາກໍຢູ່ໃນຄວາມສະຫງົບສຸກ ໄປໃສເຮົາກໍຢູ່ໃນຄວາມອີ່ມເອີບໃນພະເຈົ້າ. ອັນນີ້ ແລະບັດນີ້ເພິ່ນຈະປະທານສິ່ງທັງປວງ ທັງປວງນະແນວໃດ? ສິ່ງທັງປວງນະ ພະພອນຟ້າສະຫວັນນະ ເພິ່ນຈະເປີດອອກ ແລະເພິ່ນຈະຖອກລົງມາໃສ່ຊີວິດຂອງເຈົ້າໃຫ້ເຕັມລົ້ນ. ເຈົ້າປາດຖະໜາສິ່ງໃດ ແມ້ແຕ່ຄິດ ສິ່ງນັ້ນກໍມາຫາເຈົ້າແລ້ວ. ຄັນເຈົ້າເຮັດຖືກເດ້. ຄົນເຮົາຕື່ນຂຶ້ນມາ ບໍ່ສົນແດ່ອັນລາຊະອານາຈັກຂອງພະເຈົ້າຫັ້ນ ເພິ່ນເອົາມາຕັ້ງແລ້ວ ໃຫ້ເຈົ້າແລ້ວ ແຕ່ເຈົ້າບໍ່ສະແຫວງຫາ. ເພິ່ນກໍຮູ້ວ່າ ຖ້າເຮົາມາຢູ່ໃນອານາຈັກຂອງເພິ່ນນີ້ນະ ເຈົ້າຊິອຸດົມສົມບູນທຸກສິ່ງທຸກຢ່າງ. ສິ່ງທັງປວງເພິ່ນຊິເພີ່ມເຕີມ, ສິ່ງໃດທີ່ເຈົ້າຂາດເພິ່ນກໍຊິເພີ່ມໃຫ້. ເພິ່ນຮູ້ເຮົາເດ້ ພະເຈົ້າ ເພິ່ນເປັນຜູ້ສ້າງເຮົາ, ເພິ່ນຮູ້ເຮົາ ຮູ້ຮອດຄວາມຄິດຈິດໃຈຂອງເຮົາ. ເຮົາຍັງບໍ່ຮູ້ໃຈເຮົາເອງເດ້. ໃຈຂອງເຮົານີ້ບາງເທື່ອປ່ຽນແປງໄປລໍເລພັນປະການເດ້ ຈິດໃຈຂອງເຮົານີ້. ຄວາມຄິດຂອງເຮົາຄືກັນລະ ຄິດມື້ນີ້ມື້ໜ້າຄິດແບບໃໝ່ເດ້. ປາກຄົນເຮົາເວົ້າວ່າຊິເຮັດແນວນີ້ ມື້ໜ້າລະເຮັດແນວໃໝ່ເດ້. ມັນເປັນຈັ່ງຊັ້ນເດ້. ມະນຸດເຮົານີ້. ສະນັ້ນລະເຮົາຈຶ່ງເຂົ້າໃຈວ່າມາຫາເພິ່ນ ມາຫາກິນພະຄຳນຳເພິ່ນ ມາຊອກສະແຫວງລາຊະອານາຈັກຂອງເພິ່ນກ່ອນ ແລະຄວາມຊອບທຳກ່ອນ. ຊອບທຳ ສິ່ງໃດມັນຜິດຕໍ່ພະເຈົ້າ ເຮົາບໍ່ເຮັດ. ເຮົາບໍ່ເຮັດ ເຮົາບໍ່ແຕະ ເຮົາບໍ່ຕ້ອງ ພະເຈົ້າຫ້າມເຮົາບໍ່ເຮັດ. ອັນນັ້ນເຮົາຈະລະມັດລະວັງ ລະມັດລະວັງໃນການດຳລົງຊີວິດ ແລະເພິ່ນເອົາມາຕັ້ງໃຫ້ເຮົາແລ້ວ ລາຊະອານາຈັກຂອງເພິ່ນ ແຕ່ເຮົາບໍ່ສະແຫວງຫາ ແລະເພິ່ນກໍບອກວ່າໃຫ້ເຈົ້າສະແຫວງຫາ ເນາະ ແລະເພິ່ນຈະເພີ່ມເຕີມສິ່ງທັງປວງໃຫ້ແກ່ເຮົາ ເພີ່ມເຕີມ. ຄຳວ່າສິ່ງທັງປວງນັ້ນ ມັນທຸກແນວ ເພິ່ນຈະໃຫ້ເຮົາ ເພິ່ນຈະໃຫ້ເຮົາອີ່ຫຍັງ? ຄວາມອັນນ່າ ສຸຂະພາບຮ່າງກາຍເຮົາແດ່ ເພິ່ນຈະໃຫ້ເຮົາມີຄວາມສຸກ ຄວາມຈະເລີນແດ່ ມີສັນຕິສຸກເກີດຂຶ້ນໃນຄອບຄົວເຮືອນຊານຂອງເຮົາ ແລ້ວກະທຸກສິ່ງຢ່າງແຫຼະ ເພີ່ມເຕີມຄວາມອຸດົມສົມບູນເຂົ້າມາທຸກດ້ານ. ຄຳວ່າອຸດົມສົມບູນທຸກດ້ານ ເພິ່ນຈະໃຫ້ເຮົາໝົດ ເພາະວ່າທຸກຢ່າງເປັນຂອງເພິ່ນເນາະ. ໃຫ້ສະແຫວງຫາເພິ່ນກ່ອນ ອັນນັ້ນນະ ເນາະ. ຄຳວ່າອຸດົມສົມບູນທຸກດ້ານນີ້ ເຮົາຈະລະນັບບໍ່ໄດ້ ນັບບໍ່ໄດ້ ມັນຫຼາຍເນາະ. ຄັນແມ່ນວ່າ ສະນັ້ນເພິ່ນຈຶ່ງບອກວ່າຈັ່ງໃດ ໃນຂໍ້ 24 ເພິ່ນວ່າ ເຫດສະນັ້ນຢ່າກະວົນກະວາຍເຖິງມື້ອື່ນ. ເພິ່ນກໍບອກວ່າ ສິ່ງໃດກໍຕາມຍັງບໍ່ທັນໄດ້ເກີດຂຶ້ນນັ້ນນະ ຢ່າກະວົນກະວາຍ. ເພິ່ນບອກບໍ່ໃຫ້ເຮົາ ໂອ້ຍ ຄຳເຮົາກະວົນກະວາຍແລ້ວເຮັດໃຫ້ໃຈເຮົາບໍ່ເປັນສຸກ ເຈົ້າບໍ່? ນອນກໍບໍ່ໄດ້ເດ້ ຄັນຄົນກະວົນກະວາຍນີ້ ມືກາຍໜ້າຜາກນີ້ ສອດແຈ້ງເດ້ ນອນບໍ່ຫຼັບນີ້ ຄົນກະວົນກະວາຍນະ. ເຫັນບໍ່ ມານຊາຕານມັນຫຼອກແລ້ວນະ ຫຼອກໃຫ້ເຮົາກະວົນກະວາຍ ຫຼອກໃຫ້ເຮົາບໍ່ເພິ່ງພະເຈົ້າ ຫຼອກໃຫ້ເຮົາບໍ່ສະແຫວງຫາແຜ່ນດິນພະເຈົ້າ ຄວາມຊອບທຳ ໃຫ້ເຮົາຊອກຫາແຜ່ນດິນໂລກນີ້ຫຼາຍກວ່າ. ໂລກນີ້ມັນເປັນຂອງອະນິດຈັງ ກະວົນກະວາຍ. ຖ້າເຈົ້າຫັ້ນມອບທຸກສິ່ງໃຫ້ກັບພະເຈົ້າແລ້ວນະ ຄວາມກະວົນກະວາຍຫາຍໄປ ເພາະວ່າເຮົາມອບແລ້ວກັບພະເຈົ້າ. ເພິ່ນກໍບອກວ່າ ເຖິງມື້ອື່ນ ເພາະວ່າມື້ອື່ນຈະມີເລື່ອງກະວົນກະວາຍໃນຕົວຂອງມັນຢູ່ແລ້ວ. ເຈົ້າຊິໄປວົນກະວາຍຫຍັງເລື່ອງມື້ອື່ນ? ມື້ອື່ນນະເຈົ້າກໍຍັງຊິກະວົນກະວາຍຢູ່ ເຈົ້າຊິໄປກະວົນກະວາຍ. ສະນັ້ນເພິ່ນຈຶ່ງວ່າໃຫ້ຊອກຫາແຜ່ນດິນ ສະຫວັນ, ຊອກຫາອານາຈັກຂອງເພິ່ນ ແລະ ຄວາມຊອບທຳ. ເພາະວ່າມື້ນີ້ມັນກໍເປັນຂອງມື້ນີ້, ມື້ອື່ນມັນກໍເປັນຂອງມື້ອື່ນ ເພິ່ນວ່າ. ຄັນເຮົາຢູ່ນະ ເຮົາຊອກໃນອານາຈັກຂອງເພິ່ນແລ້ວ, ແຜ່ນດິນສະຫວັນແລ້ວ ມາຕັ້ງຢູ່ໃນເຮົາແລ້ວ, ເຮົາອຸດົມສົມບູນ, ເຮົາບໍ່ມີການກະວົນກະວາຍ, ທຸກສິ່ງຢ່າງມອບໃຫ້ເພິ່ນ. ເພິ່ນເປັນຜູ້ຮູ້, ເພິ່ນເປັນຜູ້ຮູ້ຈັກທຸກຢ່າງ. ແຕ່ເຮົາກໍຍັງບໍ່ຮູ້ຈັກວ່າເຮົານີ້ ອະນາຄົດຂ້າງໜ້ານີ້ເຮົາຊິເປັນຫຍັງ. ໃນອະນາຄົດຂ້າງໜ້ານີ້ເຮົາຊິຄິດຫຍັງ ເວົ້າຫຍັງ ເຮົາຍັງບໍ່ຮູ້ ແຕ່ເພິ່ນຮູ້ເຮົາໄວ້ກ່ອນລ່ວງໜ້າແລ້ວເນາະ. ອັນນີ້ມັນເປັນສິ່ງທີ່ສຳຄັນ ເຫັນບໍ່? ເພິ່ນບອກວ່າຫຍັງນະ? ຄວາມສຸກວັນໃດກໍພໍແລ້ວສຳລັບວັນນັ້ນ ເຫັນບໍ່? ເຮົາເອົາຄວາມສຸກກັບພະເຈົ້ານີ້ນະ ຢູ່ໃນອານາຈັກຂອງພະເຈົ້າແຕ່ລະມື້ລະວັນ. ຢ່າກະວົນກະວາຍເລື່ອງຄວາມຢາກຮັ່ງຢາກມີ. ໂອ້ຍ ຜູ້ລາງຄົນນີ້ວຸ່ນວາຍ ກະວົນກະວາຍຄວາມຢາກຮັ່ງຢາກມີ ຢາກໄດ້ຢາກດີ ຢາກໄດ້ກຽດໄດ້ສັກສີ ຢາກໄດ້ທຸກສິ່ງທຸກຢ່າງເຂົ້າມາ ກະວົນກະວາຍ ສິ່ງທີ່ຍັງບໍ່ທັນໄດ້ເປັນມາ ຍັງບໍ່ທັນເກີດ ເຮົາ ມັນວາງແຜນໄວ້ລະ. ຄວາມຢາກ ຄຳວ່າຄວາມຢາກນີ້ຄືຕັນຫາ. ເພິ່ນບອກວ່າຢ່າສູ່ເອົາສິ່ງນັ້ນມາໃສ່ຢູ່ໃນຊີວິດຂອງເຮົາ. ຈິດວິນຍານຂອງເຮົາຊິອ່ອນແຮງເນາະ. ມື້ໜຶ່ງພະເຈົ້າ ເຮົາບໍ່ຮູ້ໃດ ເມື່ອເຮົາເຮັດສິ່ງອື່ນທີ່ຜິດຕໍ່ພະເຈົ້າ ພະເຈົ້າເພິ່ນສະເດັດມາ ມື້ອື່ນມື້ຮືນີ້ເຮົາບໍ່ຮູ້ ໃນຊົ່ວໂມງໜ້ານີ້ເຮົາກໍຍັງບໍ່ຮູ້ອີກວ່າເພິ່ນຊິມາຊົ່ວໂມງໃດ ມື້ໃດ. ເຮົາບໍ່ຮູ້ເດ້. ຖ້າເພິ່ນມາເພິ່ນບໍ່ໄດ້ບອກເຮົາເດ້. ເນາະ ເຮົາຈຶ່ງຕຽມໂຕຢູ່ສະເໝີ. ເພິ່ນບອກວ່າຕຽມໂຕ ເພີ່ມເຕີມນ້ຳມັນໃສ່ຕະກຽງໄວ້ ລໍຖ້າເຈົ້າບ່າວ ການສະເດັດມາຂອງອົງພະເຢຊູຄຣິດ. ຄຳວ່າຕຽມນ້ຳມັນ ເພິ່ນບອກເລີຍເດ້ ໃຫ້ເຈົ້າຈົ່ງຕຽມຊອກຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳ. ເຂົ້າເຝົ້າເພິ່ນ ເວົ້າກັບເພິ່ນ ກິນກັບເພິ່ນ ໄປກັບເພິ່ນ ທຸກຢ່າງເຮົາຕ້ອງມອບໄວ້ກັບເພິ່ນ. ສຸຂະພາບຮ່າງກາຍຂອງເຮົາກໍມອບໄວ້ກັບເພິ່ນເຊັ່ນດຽວກັນ. ເພິ່ນຈະດູແລເຮົາ ເພາະວ່າຮ່າງກາຍຂອງເຮົານີ້ເປັນວິຫານຂອງເພິ່ນ ເປັນວິຫານຂອງພະວິນຍານບໍລິສຸດ. ເຮົາຈະໃຫ້ອັນຮ່າງກາຍຂອງເຮົານີ້ຈ່ອຍຜອມຫອມແຫ້ງກໍບໍ່ໄດ້ອີກ. ເຮົາຕ້ອງບຳລຸງຄືກັນ ກິນອາຫານຄົບໝູ່ຄືກັນ. ເພື່ອຫຍັງ? ເປັນວິຫານຂອງພະວິນຍານບໍລິສຸດ. ເມື່ອເຮົາຍັງມີຊີວິດໃນໂລກນີ້ ເຮົາກໍຕ້ອງຮັກສາຮ່າງກາຍຂອງເຮົາເຊັ່ນດຽວກັນ ເພາະວ່າຮ່າງກາຍເຮົາເປັນວິຫານຂອງພະວິນຍານບໍລິສຸດເນາະ. ເຮົາກິນອາຫານຝ່າຍຮ່າງກາຍຫຼາຍສ່ຳໃດ ເຮົາກໍຕ້ອງກິນອາຫານຝ່າຍຈິດວິນຍານຂອງເຮົາ ອ່ານພະຄຳນີ້ ໄຫວ້ວອນຫາເພິ່ນນີ້ ອ່ານໄຫວ້ວອນຫາເພິ່ນ ຕິດສະໜິດກັບເພິ່ນນັ້ນ ຫຼາຍກວ່າເທົ່ານັ້ນເນາະ. ອັນນີ້ແມ່ນເປັນຄວາມຈິງພີ່ນ້ອງ. ຜູ້ຂ້າເວົ້າມີແຕ່ຄວາມຈິງທັງນັ້ນ ຢູ່ໃນພະຄຳທັງນັ້ນພີ່ນ້ອງ. ຜູ້ຂ້າບໍ່ໄດ້ເວົ້າອອກນອກເລື່ອງທາງໃດໝົດເນາະ. ເຫັນບໍ່? ເມື່ອເຮົາຮູ້ສິ່ງນີ້ແລ້ວວ່າ ຖ້າເຮົາຊອກຫາແຜ່ນດິນສະຫວັນ ຖ້າເຮົາຊອກຫາລາຊະອານາຈັກຂອງພະເຈົ້າ ຖ້າເຮົາຊອກຫາອົງພະເຢຊູຄຣິດ ເຮົາຈະພົບ ພີ່ນ້ອງ ເຮົາຈະພົບ. ເຮົາຊອກສິ່ງໃດ ເຮົາກໍພົບສິ່ງນັ້ນ. ເຮົາປາດຖະໜາສິ່ງໃດ ເຮົາກໍໄດ້ສິ່ງນັ້ນ. ຖ້າປາດຖະໜາໃນທາງຖືກ ເຮົາກໍໄດ້ດີ. ຖ້າເຮົາປາດຖະໜາໃນທາງຜິດ ເຮົາກໍໄດ້ແນວບໍ່ດີ. ໄດ້ແນວບໍ່ດີ. ຈະປາດຖະໜາສິ່ງໃດເຈົ້າກໍໄດ້. ຈະປາດຖະໜາໃນສິ່ງດີເຈົ້າກໍໄດ້ດີ. ຈະປາດຖະໜາໃນສິ່ງບໍ່ດີເຈົ້າກໍບໍ່ໄດ້ດີ. ອັນນີ້ມັນຂຶ້ນກັບຕົວເຮົາເນາະ ຕົວເຮົາເອງ ຈະຊິເລືອກທາງດຳລົງຊີວິດແບບໃດ. ແມ່ນເຮົາເອງເປັນຜູ້ຕັດສິນ ແມ່ນເຮົາເອງເປັນຜູ້ຕັດສິນ ແລະ ເຮົາຈະເລືອກເອົາພະເຢຊູຜູ້ທີ່ເຮົາລໍຄອຍບໍ ພີ່ນ້ອງ? ເມື່ອເຮົາຮູ້ສິ່ງນີ້ແລ້ວເນາະ ເຮົາມາຄິດ ແລະ ມາພິຈາລະນານຳກັນ ພີ່ນ້ອງ. ເຮົາມາຄິດພິຈາລະນານຳກັນວ່າ ການທີ່ເຮົາຮຽນຮູ້ເລື່ອງອົງພະເຢຊູຄຣິດ, ການທີ່ເຮົາຮຽນຮູ້ເລື່ອງຂອງພະຊີອານ, ການທີ່ເຮົາຮຽນຮູ້ເລື່ອງຂອງພະສິລິຍາເມດໄຕໂຍ ຄືອົງພະເຢຊູນີ້ລະ ທີ່ຜູ້ຂ້າຍົກມາຈົນຮອດພາກທີ 9 ແຕ່ພາກທີ 1 ຮອດພາກທີ 9 ຮຽນເລື່ອງພະເມຊຍາ ເລື່ອງຂອງພະໄຕ ພະເມຊຍາ ພະສິລິຍາເມດໄຕ ຄືພະເຢຊູນັ້ນລະ ທີ່ຊາວໂລກລໍຄອຍ ຊາວພຸດລໍຄອຍນັ້ນ ໄດ້ມາເປີດເຜີຍທັງເກົ້າພາກດ້ວຍກັນເນາະ ວ່າເພິ່ນເປັນພະເຈົ້າອົງສູງສຸດເນາະ ເພິ່ນເປັນພະເຈົ້າອົງທີ່ບໍ່ມີຜູ້ໃດສ້າງເພິ່ນ ເພິ່ນຢູ່ກ່ອນທຸກສິ່ງ ທຸກສິ່ງເກີດຂຶ້ນນີ້ເປັນຂອງເພິ່ນໝົດເນາະ. ຢູ່ໃນພາກທີ 1 ນັ້ນນະ ໃນຫົວຂໍ້ເນາະ ຂອງພາກທີ 1 ນັ້ນ ແມ່ນພະເມຊຍາ ຄືພະເຢຊູນີ້ລະເນາະ ພະເຢຊູນະທີ່ໂລກລໍຄອຍ ເລື່ອງຂອງເພິ່ນເປີດອອກມາຄັ້ງແລກໃນພາກທີ 1. ໃນພາກທີ 2 ນັ້ນ ພະອົງຊົງເປັນພະເຈົ້າ ອົງຊົງຕຣີເອການຸພາບ ກະແມ່ນພະເຢຊູນັ້ນແຫຼະ ເພາະເປັນພະເຈົ້າອົງຊົງຕຣີເອການຸພາບ. ຕຣີເອການຸພາບນັ້ນແມ່ນສາມປະພາກສ່ວນນັ້ນເຂົ້າມາເປັນອັນໜຶ່ງ ຄືເຮົາຈຶ່ງເອີ້ນພະເຈົ້າອົງຍິ່ງໃຫຍ່ ແລະ ສູງສຸດ. ນາມຊື່ອັນສັກສິດຂອງເພິ່ນນັ້ນ ຊື່ພະຜູ້ເປັນເຈົ້າ ນາມຊື່ອັນສັກສິດເນາະ. ສະນັ້ນນະ ພະເຈົ້າຄືລວມເຂົ້າກັນສາມປະພາກເຂົ້າກັນ ເອີ້ນພະເຈົ້າອົງຍິ່ງໃຫຍ່ ແລະ ສູງສຸດເນາະ. ຄັນເພິ່ນແຍກອອກມາ ແຕ່ລະພາກລະພາກສ່ວນອອກມານັ້ນເນາະ ຄືຊາວລາວລໍຖ້າພະແກ້ວສາມປະການຫັ້ນລະ ນັ້ນກໍຄືພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ອັນນັ້ນລະ ເຮົາລໍຄອຍພະແກ້ວສາມປະການ ກັບເພິ່ນອັນດຽວກັນເບິດ ແຕ່ເຮົາບໍ່ຮູ້ ບໍ່ເຂົ້າໃຈເນາະ. ເຮົາກໍໄດ້ຮຽນມາແລ້ວເນາະ ເຮົາກໍໄດ້ຮຽນມາແລ້ວໃນພາກທີ 2. ໃນພາກທີ 3 ພວກເຮົາໄດ້ຮຽນວ່າແມ່ນເພິ່ນນັ້ນແຫຼະ ພະເຢຊູລະ ພະເຈົ້າອົງສູງສຸດ ຕຣີເອການຸພາບລະ ສ້າງໂລກນີ້ຂຶ້ນມາ. ເພິ່ນລວມກັນເຖິງສາມປະພາກ ເພິ່ນສ້າງໂລກນີ້ຂຶ້ນມາເນາະ. ອັນນີ້ເຮົາກໍໄດ້ຮຽນມາແລ້ວໃນພາກທີ 3 ເນາະ. ໃນພາກທີ 5 ໃນພາກທີ 5 ພະອົງຊົງເປັນພະເຈົ້າຜູ້ຊົງພະຊົນຢູ່ຕະຫຼອດ. ເຮົາກໍໄດ້ຮຽນວ່າເພິ່ນນັ້ນແຫຼະ ພະເຢຊູຫັ້ນແຫຼະ ພະຊີອານນັ້ນແຫຼະ ພະສິລິຍາເມດໄຕຫັ້ນແຫຼະ ເພິ່ນຜູ້ດຽວເທົ່ານັ້ນ ທີ່ເປັນຜູ້ຊົງພະຊົນຢູ່ ຊົງພະຊົນຢູ່ເນາະ. ແລະເພິ່ນກໍເປັນ ໃນພາກທີ 5 ເພິ່ນກໍເປັນພະເຈົ້າອົງທ່ຽງແທ້ອີກ ກໍແມ່ນເພິ່ນເບິດ. ໃນພາກທີ 6 ເນາະ ພະອົງຊົງເປັນຜູ້ດຽວທີ່ໂລກລໍຄອຍ ກໍແມ່ນເພິ່ນນັ້ນແຫຼະ. ພະອົງຊົງເປັນຜູ້ດຽວທີ່ໂລກລໍຄອຍ ພີ່ນ້ອງ ທີ່ໂລກລໍຄອຍ ກໍພະເຢຊູນັ້ນແຫຼະ. ຊາວພຸດກໍພະສິລິຍາເມດໄຕກໍແມ່ນພະເຢຊູນັ້ນລະ ພີ່ນ້ອງເນາະ. ໃນພາກທີ 7 ພະອົງຊົງເປັນຜູ້ສະເດັດມາໄຖ່ບາບມະນຸດ ກໍແມ່ນເພິ່ນນັ້ນແຫຼະ ເຫັນບໍ່? ເພິ່ນຜູ້ດຽວ ເພິ່ນສະເດັດມາ ລົງມາໄຖ່ບາບມະນຸດ ກໍແມ່ນຊາວພຸດລໍຄອຍນັ້ນແຫຼະ ຄືອົງພະເຢຊູນັ້ນແຫຼະ ທີ່ຊາວພຸດບໍ່ຮູ້ວ່າເພິ່ນເປັນພະສິລິຍາເມດໄຕໂຍ ເພາະວ່າແຕ່ລະພາສາ ແຕ່ລະຊາດເອີ້ນບໍ່ຄືກັນ ພີ່ນ້ອງ. ກໍເພິ່ນຜູ້ດຽວນັ້ນເນາະ. ເຮົາມາເປີດເຜີຍ ມາໃນພາກທີ 8 ທີ່ພວກເຮົາເຄີຍຮຽນມາເນາະ. ພະອົງຊົງເປັນຜູ້ພິພາກສາໂລກໃນວັນສຸດທ້າຍ. ເພິ່ນຜູ້ດຽວຊິເປັນຜູ້ພິພາກສາໂລກ. ກໍແມ່ນພະສຸລິຍະເມດໄຕ ພະສີອານນັ້ນແຫຼະ ເປັນຜູ້ພິພາກສາໂລກ. ພະເຢຊູ ຊື່ຂອງເພິ່ນຫຼາຍຊື່ ແຕ່ລະຊາດເອີ້ນບໍ່ຄືກັນ. ແຕ່ເຮົາພາສາລາວ ເຮົາກໍປາກພາສາລາວ ແຕ່ຊາດອື່ນກໍບໍ່ເຂົ້າໃຈອີກ. ຕ້ອງໄດ້ຮຽນພາສາເຮົາເດ້ ຈັ່ງໄດ້ເຂົ້າໃຈ. ຊາດອາເມລິກາ ເຮົາກໍຕ້ອງໄດ້ຮຽນພາສາອາເມລິກາເດ້ ເຮົາຈັ່ງເຂົ້າໃຈ ເວົ້າໄດ້. ອັນນັ້ນເຮົາຈຶ່ງເຂົ້າໃຈໃນສິ່ງເຫຼົ່ານີ້. ຖ້າເຮົາບໍ່ເຂົ້າໃຈໃນສິ່ງເຫຼົ່ານີ້ ຖືກມານຫຼອກ ປິດຫູບັງຕາ. ມັນຈະເຮັດເຮົາທຸກດ້ານ ຫຼອກເຮົາບໍ່ໃຫ້ໄປເຖິງສະຫວັນເນາະ ບໍ່ໃຫ້ມາເຖິງເພິ່ນ ຄືພະເມຊຽນີ້. ນີ້ ພະເມຊຽນີ້ເນາະ. ບັດນີ້ເຮົາມາຮຽນໃນພາກທີ 9 ເນາະ. ໃນພາກທີ 9 ນີ້ ເຮົາມາໄດ້ມາຮຽນຮອດປະການທີ 6 ນີ້ ໃຫ້ເຮົາມາສຳຫຼວດກວດເບິ່ງຊີວິດຂອງເຮົາ ວ່າເຮົາຊິຮັບເອົາເພິ່ນບໍ່ ມາເປັນພະຜູ້ໂຜດ ພະຜູ້ຊ່ວຍຂອງເຮົາເນາະ. ເມື່ອເຮົາຮຽນມາແລ້ວ ເຮົາເຂົ້າໃຈເດ້ພີ່ນ້ອງ. ຖ້າເຮົາບໍ່ຮຽນແລ້ວ ເຮົາບໍ່ເຂົ້າໃຈວ່າເພິ່ນນັ້ນແມ່ນຜູ້ໃດ ຊິພາກັນລໍຢູ່ຫັ້ນແຫຼະ. ລໍບໍ່ເຊົາຈັກເທື່ອ ລໍຈົນເຮົາຕາຍໄປພຸ້ນແຫຼະ. ກໍເລີຍບໍ່ເຫັນເພິ່ນ ບໍ່ເຂົ້າໃຈ ແຕ່ເພິ່ນມາແລ້ວເນາະ ເພິ່ນມາແລ້ວຫັ້ນແຫຼະ. ໃຫ້ເຮົາຊອກສະແຫວງຫາ ໃຫ້ແບບຊອກຫາເພິ່ນເນາະ ສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳ ແລະ ເຮົາຈະໄດ້ທຸກສິ່ງທຸກຢ່າງຢູ່ໃນຊີວິດຂອງເຮົາ. ພະເຈົ້າຈະເພີ່ມເຕີມໃຫ້ເຮົາ ເຮົາຈະໄດ້ພົບໄດ້ພໍ້ ເຮົາຈະໄດ້ກິນເຂົ້ານຳເພິ່ນ ເຮົາຈະໄດ້ມີຄວາມມ່ວນຊື່ນລື່ນເລີງຢູ່ກັບເພິ່ນຕະຫຼອດເນາະ. ເຫັນບໍ່? ອັນເຮົາຄວນເດ້ ເຮົາຄວນຕ້ອງພາກັນເຮັດຕໍ່ພະເຢຊູ. ເຮົາຊິເຮັດແນວໃດຕໍ່ພະເຢຊູ ເມື່ອເຮົາຮູ້ວ່າເພິ່ນເປັນພະເຈົ້າອົງທີ່ເຮົາລໍຄອຍແລ້ວ? ເຮົາຊິເຮັດແນວໃດ? ເຮົາຊິປະຕິເສດເພິ່ນບໍ່ ຫຼືຊິຮັບເອົາເພິ່ນ? ພີ່ນ້ອງ ຜູ້ທີ່ຍັງບໍ່ທັນເຊື່ອຫັ້ນ ພວກເຮົາຊິປະຕິເສດເພິ່ນບໍ່ ຫຼືຊິຮັບເອົາເພິ່ນ? ເຮົາຮູ້ແລ້ວເດ້ໝົດວ່າເພິ່ນເປັນພວກເຮົາທີ່ລໍຄອຍ. ເຮົາລໍຄອຍພະສິລິຍາເມດໄຕໂຍ ຜູ້ທີ່ມາໂຜດໂລກ. ກໍມັນເພິ່ນມາແລ້ວເດ້. ມາໂຜດເຮົາແລ້ວ ມາໂຜດເຮົາແລ້ວ ແຕ່ວ່າເຮົາບໍ່ຮູ້ເພິ່ນຊື່ໆ ພີ່ນ້ອງ. ແຕ່ເຮົາບໍ່ຮູ້ເພິ່ນຊື່ໆ ມາໂຜດເຮົາແລ້ວ ແຕ່ບໍ່ຮູ້ເພິ່ນຊື່ໆ. ສະນັ້ນລະເຮົາຈຶ່ງເຂົ້າໃຈວ່າພະເຈົ້າເປັນພະເຈົ້າອົງທ່ຽງແທ້ ແລະ ສຳລັບຂ້າພະເຈົ້ານີ້ນະ ສຳລັບຂ້າພະເຈົ້າໄດ້ຮຽນຮູ້ ແລະ ສຶກສາມາ ຄົ້ນຄວ້າມາ ເຂົ້າໃຈທຸກສິ່ງທຸກຢ່າງແລ້ວ ຜູ້ຂ້າ ໂອ້ຍ ສ່ຳກັນກັບໄດ້ເງິນໂກດ ເງິນລ້ານ ເງິນແສນ ສ່ຳກັນກັບວ່າໄດ້ເພັດນິນຈິນດາເປັນບັກຫຼາຍໆ ເຕັມຫ້ອງເຮືອນ ກໍຍັງບໍ່ທໍ່ໄດ້ເພິ່ນ. ຄວາມອີ່ມເອີບ ຄວາມຊົມຊື່ນຍິນດີ ວ່າເຮົາໄດ້ເປັນລູກເພິ່ນແລ້ວ. ສຳລັບຜູ້ຂ້າເດ້ ສຳລັບຜູ້ຂ້າ ແມ່ນຮູ້ແລ້ວ ໂອ້ຍ ຮັບເອົາໂລດ ຢ່າງບໍ່ມີການສົງໄສ ເພາະວ່າຜູ້ຂ້າກໍລໍຄອຍເພິ່ນມາແຕ່ນົມນານ ຈົນຂ້າມ ອັນນ່າ ຟາກປະເທດລາວມາຢູ່ປະເທດໄທ ກໍຍັງຊອກຫາບໍ່ພົບ ຈົນມາເຖິງປະເທດສະຫະລັດອາເມລິກາ ຜູ້ຂ້າຈຶ່ງໄດ້ມາພົບເພິ່ນ. ເມື່ອພົບເພິ່ນແລ້ວ ຜູ້ຂ້າກໍຢູ່ກັບເພິ່ນ ກິນກັບເພິ່ນ ໄປກັບເພິ່ນ ແຕ່ມື້ມາເນາະ ແຕ່ມື້ມາ. ສະນັ້ນເຮົາຈຶ່ງເຂົ້າໃຈວ່າ ແຕ່ຜູ້ຂ້າກໍບໍ່ໄດ້ເຄີຍອອກຫ່າງຈາກພະເຈົ້າອົງນີ້ຈັກເທື່ອ ເພາະວ່າຜູ້ຂ້າຮູ້ ແມ້ແຕ່ຜູ້ຂ້ານີ້ຈະໄປເຮັດບຸນສິນກິນທານ ຜູ້ຂ້າບໍ່ເຮັດ ເພາະວ່າພະເຈົ້າເພິ່ນເລືອກໄວ້ ຕັ້ງໄວ້ສຳລັບເພິ່ນ. ຜູ້ຂ້າຈະຢູ່ໃນໃສ? ຢູ່ໃນສິນກິນໃນທຳ ແມ່ນຫຍັງຈັ່ງວ່າຢູ່ໃນສິນກິນໃນທຳ? ບາງເທື່ອເຮົາບໍ່ເຂົ້າໃຈເດ້. ຢູ່ໃນສິນແປວ່າເຮົາຕ້ອງຖືກົດບັນຍັດຂອງພະເຈົ້າຢູ່ໃນສິນ. ກິນໃນທຳແມ່ນຫຍັງ? ຕ້ອງອ່ານພະຄຳພີ. ກິນໃນທຳ ກິນລົງໄປ ພະຄຳຂອງພະເຈົ້າຫັ້ນ ເຂົ້າມາຫຼໍ່ລ້ຽງຊີວິດຈິດວິນຍານຂອງເຮົາ. ອັນນັ້ນແຫຼະ ການຢູ່ໃນສິນກິນໃນທຳ. ເຮົາເຂົ້າໃຈ ບາງເທື່ອເຮົາບໍ່ເຂົ້າໃຈໃນຈຸດນີ້. ສະນັ້ນເຮົາຈຶ່ງໄດ້ພົບເພິ່ນເນາະ. ແຕ່ພຸ້ນລະ ແຕ່ຜູ້ຂ້າມາຕັ້ງແຕ່ ອັນນ່າ ປະເທດໄທ ມາຕົກສະຫະລັດອາເມລິກາ 1979 ຈົນເທົ່າທຸກມື້ນີ້ ຜູ້ຂ້າບໍ່ເຄີຍອອກຫ່າງຈາກພະລັດສະໝີ ແລະ ຄວາມຍິ່ງໃຫຍ່ຂອງພະເຈົ້າ. ແມ້ແຕ່ວ່າ ຜູ້ຂ້າກໍເປັນພຸດມາ. ໃຜຊິວ່າຜູ້ຂ້ານີ້ລືມຊາດ ລືມສາສະໜາ ຜູ້ຂ້າກໍບໍ່ແຄ ເພາະວ່າຜູ້ຂ້າພົບແລ້ວ. ຄິດວ່າເຂົາເຈົ້າຍັງບໍ່ພົບເທື່ອ ຍັງບໍ່ຮອດຍອດຍາມເຂົາເຈົ້າເທື່ອ. ສະນັ້ນເຮົາຈົ່ງເຂົ້າໃຈເດ້ ເຮົາຈົ່ງເຂົ້າໃຈໃນການເຊື່ອຖືເນາະ ໃນການເຊື່ອຖື ໃນການຮັກເພິ່ນ ໃນການຮັກເພິ່ນດ້ວຍສຸດຈິດສຸດໃຈ. ອັນແນວນີ້ເນາະ ອັນແນວນີ້ ເຫັນບໍ່? ຜູ້ຂ້າບໍ່ປະຕິເສດ ແຕ່ພີ່ນ້ອງເດ້ ພີ່ນ້ອງເດ້ ຊິຕັດສິນໃຈ ແລ້ວແຕ່ພີ່ນ້ອງ ແລ້ວແຕ່ພີ່ນ້ອງຊິເອົາເພິ່ນ. ຄັນວ່າພີ່ນ້ອງລໍຄອຍເພິ່ນແທ້ໆນີ້ນະ ພີ່ນ້ອງໄດ້ຍິນສິ່ງນີ້ນີ້ນະ ພະເຢຊູນີ້ແຫຼະເປັນ ອັນນ່າ ພະເມສຍາ ພະສິລິຍາເມດໄຕໂຍທີ່ເຮົາລໍຄອຍ ທີ່ຊາວພຸດໄດ້ຄຳແນະນຳຈາກພະພຸດທະເຈົ້າ ໃຫ້ລໍຖ້າພະອົງນີ້ເດີ ເພິ່ນບອກ ຜູ້ຊິມາໂຜດໂລກສົງສານ ຜູ້ທີ່ມາພາເຮົາຂ້າມ ເປັນສຳເພົາຄຳລຳໃຫຍ່ ພາເຮົາຂ້າມວັດຕະສົງສານນະແມ່ນຫຍັງ? ຖ້າວັດຕະສົງສານມັນຄືບຶ້ງໄຟນະລົກນະ ເປັນໜ້າສົງສານເວທະນາທີ່ສຸດ. ເພິ່ນເປັນສຳເພົາ ມາຫອບ ມາອຸ້ມ ມາເອົາເຮົາ ແຕ່ເຮົາບໍ່ເຂົ້າໃຈເພິ່ນ ເຫັນບໍ່? ມາຮັບເອົາເບິດ ຄວາມຜິດຄວາມບາບ ພະຍາດອາຄາດ ເພິ່ນກໍມາຮັບເອົາເບິດ ເຫັນບໍ່? ເພິ່ນຖືກຂ້ຽນ ຖືກຕີ ອັນນັ້ນແຫຼະ ເພິ່ນຮັບເອົາຄວາມຊົ່ວມົວໝອງເຈົ້າ ພະຍາດອາຄາດເຈົ້າ ຄວາມ ອັນນະ ດື້ ຄວາມດຶງຂອງເຈົ້າ ເພິ່ນໄດ້ ອັນນັ້ນແຫຼະ ໄດ້ຖືກຄວາມໃສ່ຮ້າຍປ້າຍສີ ຄົນອື່ນຫາເລື່ອງໃສ່ເຈົ້າ ເພິ່ນກໍເອົາໄວ້ແລ້ວ ເພິ່ນຮັບໄປເບິດແລ້ວ. ຄວາມເວົ້າ ຄວາມວ່າກ່າວຄົນອື່ນໃສ່ ເພິ່ນກໍຮັບໄປເບິດແລ້ວ. ຢ່າຊິເອົາມາ ຄັນເອົາມາຖືຢູ່ແລ້ວມັນຍັງມີຢູ່ ເຈົ້າບໍ່ວາງ. ຄັນເຈົ້າວາງແລ້ວເຈົ້າປ່ອຍ ເຈົ້າປະໄວ້ກັບພະອົງ ເພິ່ນຮັບໄວ້ແລ້ວແຕ່ 2000 ປີພຸ້ນ. ເຈົ້າຍັງເອົາມາຖືມາ ອັນ ໃສ່ຢູ່ ມັນກໍຍັງຢູ່ເດ້ພີ່ນ້ອງ ຍັງຢູ່ເດ້. ຍັງ ມັນບໍ່ໜີໄປໃສເດ້. ມານແມງຈອບຢູ່ ຄືແມງວັນນີ້ ຢູ່ປາກປະຕູນີ້ ຍາມຮ້ອນນີ້ ໂອ້ຍ ເຈົ້າແງະໆໜ້ອຍໜຶ່ງ ມັນກໍບິນວິ່ງເຂົ້າມາໂລດເດ້. ມານຊາຕານມັນກໍຄືກັນ ເຈົ້າປ່ອຍໂອກາດມັນໜ້ອຍໜຶ່ງ ມັນກໍເຂົ້າມາໂລດເດ້. ມາກໍ່ກວນຊີວິດຈິດວິນຍານຂອງເຈົ້າ ໃຫ້ອ່ອນແຮງ ໃຫ້ອ່ອນແອລົງ. ອັນນັ້ນລະພີ່ນ້ອງເນາະ. ເຫັນບໍ່? ຢູ່ໃນຄວາມຈິງຂອງອົງພະເຢຊູນະ ເພິ່ນເປັນພະເຈົ້າ ອົງທີ່ຊາວໂລກລໍຄອຍແທ້ໆ ຢູ່ໃນຄວາມຈິງຂອງເພິ່ນນັ້ນນະ. ບໍ່ໄດ້ແມ່ນອັນອື່ນເດ້ພີ່ນ້ອງ. ພວກນະ ຜູ້ທີ່ຈະນະ ຜູ້ນີ້ລະ ຜູ້ທີ່ຊາວໂລກລໍຄອຍ ຜູ້ທີ່ມາປົດເອົາຄວາມທຸກຄວາມຍາກອອກ. ຄວາມທຸກຄວາມຍາກໝາຍເຖິງຫຍັງພີ່ນ້ອງ? ບໍ່ແມ່ນຄວາມທຸກຄວາມຍາກການຫາຢູ່ຫາກິນນີ້ເດ້. ຄວາມທຸກຄວາມຍາກຝ່າຍຈິດວິນຍານທີ່ມານຊາຕານມັນຜູກມັນມັດ ໃຫ້ເຮົາເປັນທາດ ໃຫ້ເຮົາເຮັດໃຫ້ມັນ ມັນບີບ ມັນອັນນັ້ນ ໃຫ້ເຮົາເຮັດແນວສິ່ງທີ່ບໍ່ຖືກຕ້ອງ ໃຫ້ຕໍ່ສູ້ພະເຈົ້າທຸກຢ່າງແຫຼະ ທາງລົບແຫຼະ. ມັນບໍ່ໃຫ້ເຮົາເຮັດທາງບວກ ມັນໃຫ້ເຮົາເຮັດທາງລົບລູກດຽວ. ອັນໃດມັນຊິລົບອອກ ໃຫ້ເຮັດ ເພື່ອວ່າ ມັນຊິໄດ້ໄປຢູ່ນະລົກກັບມັນ. ອັນນັ້ນແຫຼະ ບາງເທື່ອເຮົາກໍເວົ້າທາງລົບ. ພະເຈົ້າເພິ່ນບອກບໍ່ໃຫ້ເຮົາເວົ້າທາງລົບເດ້. ໃຫ້ເຮົາເວົ້າອອກມາມີແຕ່ພະພອນທັງນັ້ນ. ຄັນເວົ້າກັບລູກ ເຮົາກໍຕ້ອງເວົ້າແນວມີພະພອນໃຫ້ລູກ ລູກມັນຈັ່ງໄດ້ຮັບພອນ. ຄັນເວົ້າກັບໝູ່ກັບກອງ ເຮົາກໍອວຍພອນໃຫ້ເຂົາເຈົ້າ. ຢ່ານະ ຄັນເຮົາເປັນຄຣິສຕຽນຫັ້ນນະ ບາງຄົນ ຄົນຄຣິສຕຽນນີ້ຕັ້ງດົນນານ ຜູ້ຂ້າບໍ່ເວົ້າວ່າຄຣິສຕຽນທີ່ວ່າຍັງອັນນະ ຍັງໃໝ່ໆຢູ່ ເພາະວ່າເຂົາເຈົ້າຍັງບໍ່ຮູ້. ເວລາເວົ້ານີ້ ໂອ້ຍ ເຂົາເຈົ້າໂຊກດີ ເຫັນເຂົາໄດ້ດີ ເຂົາໂຊກດີ. ໂນ ຄັນວ່າໂຊກນີ້ ໝາຍເຖິງວ່າເຈົ້າໄດ້ໄປອັນນະ ໄປທາງໂລກແລ້ວ ໂຊກ ເຫັນບໍ່? ໂຊກລາບ ເພິ່ນອວຍພອນໃຫ້ກັນເນາະ. ມັນຈະບໍ່ໂຊກດີຈັກເທື່ອ ຖ້າວ່າພະເຈົ້າບໍ່ເອົາໃຫ້ ບໍ່ເອົາພອນໃຫ້. ເຮົາຕ້ອງເວົ້າໃຫ້ເຂົາ. ຄັນໂຊກດີແລ້ວມັນຈະຫາຍໄປ ມັນຈະບໍ່ມີຫຍັງ nothing ກັບເຂົາເດ້. ເຮົາຈະວ່າ ໂອ້ ພະເຈົ້າອວຍພອນເຂົາ. ຄັນເຂົາໄດ້ດີ ເຮົາຕ້ອງເວົ້າວ່າພະເຈົ້າອວຍພອນເຂົາ. ເຮົາເປັນລູກພະເຈົ້າ ເຮົາຕ້ອງເວົ້າ. ຄັນວ່າ ໂອ້ ຂໍໃຫ້ພະເຈົ້າໂຜດປົກປັກຮັກສາເຈົ້າເດີ. ເຮົາບໍ່ເວົ້າ ໂອ້ ໃຫ້ເຈົ້າໄປດີເດີ ໃຫ້ເຈົ້າໂຊກດີເດີ. ບໍ່ ເຮົາບໍ່ເວົ້າເດ້. ຝ່າຍລາຊະອານາຈັກຂອງພະເຈົ້າ ເຮົາຈະບໍ່ເວົ້າຄວາມເວົ້າຂອງໂລກເດັດຂາດ. ເຮົາຈະເວົ້າແຕ່ຄວາມຊອບທຳ. ເຫັນບໍ່? ເພິ່ນບອກວ່າ ແລະ ຄວາມຊອບທຳ ໃຫ້ເຮົາສະແຫວງຫາຄວາມຊອບທຳ. ເມື່ອເຮົາສະແຫວງຫາລາຊະອານາຈັກຂອງພະເຈົ້າແລ້ວ ແລະ ຄວາມຊອບທຳ ເພິ່ນບອກ. ຄັນຄວາມຊອບທຳແລ້ວ ເຮົາຕ້ອງເວົ້າແຕ່ສິ່ງທີ່ພະເຈົ້າເພິ່ນອວຍພອນ. ພະເຈົ້າເພິ່ນອວຍພອນ. ຜູ້ຂ້າເຫັນຄຣິສຕຽນຫຼາຍຄຣິສຕຽນ ເຊື່ອມານົມນານ ຍັງເວົ້າແບບຝ່າຍໂລກຢູ່. ໂອ້ ໃຫ້ເຈົ້າໄປໂຊກດີເດີ. ຄັນແມ່ນເຂົາໄດ້ດີ ເພິ່ນບອກ ໂອ້ຍ ຈະເປັນເຂົາໂຊກດີ. ໂນ ຈັກໜ້ອຍອັນນັ້ນນະ ໂຊກຂອງເຂົາ ດີຂອງເຂົາ ມັນຊິຫາຍໄປ ເພາະວ່າໃນໂລກ ເພາະວ່າບໍ່ແມ່ນຂອງພະເຈົ້າ. ເຮົາເວົ້າໃຫ້ເຂົາຫັ້ນ ໝາຍເຖິງວ່າເປັນລົມປາກ ແບບບໍ່ມີຫຍັງເລີຍ ແບບເປົ່າໆ ແບບຄືກັນກັບຂີ້ຝຸ່ນດິນເປົ່າອອກໄປຫັ້ນ ມັນກະຈາຍໄປ ແລ້ວມັນກະຕົກລົງດິນໄປຊື່ໆ ກັນວ່າມັນກະຫັບກະຫາຍໄປ. ຖ້າວ່າພະເຈົ້າອວຍພະພອນເຈົ້າ ໂອ້ຍ ພະເຈົ້າອວຍພະພອນກັບເຈົ້າຫັ້ນນະ ໂອ້ຍ ຈະແມ່ນເຂົາໄດ້ຮັບພອນ ອັນນັ້ນລະ ເຂົາຈະໄດ້ຮັບພອນອັນຍິ່ງໃຫຍ່ຈາກພະເຈົ້າ. ອັນນັ້ນເຮົາຕ້ອງເວົ້າ. ຖ້າວ່າພອນນັ້ນບໍ່ ຜູ້ນັ້ນບໍ່ສົມຄວນໄດ້ຮັບ ພອນນັ້ນຈະມາຫາເຮົາເອງ. ກໍເຮົາຈະເວົ້າວ່າ ຂໍໃຫ້ພະເຈົ້າອວຍພະພອນເຈົ້າ. ໂອ້ ເຂົາເຈົ້າຮັບພອນ. ຖ້າເຂົາຜູ້ນັ້ນບໍ່ໄດ້ ບໍ່ເໝາະສົມໃນການຮັບພອນ ພອນນັ້ນຈະກັບຫາເຮົາສອງເທົ່າ. ເທົ່າໜຶ່ງພະເຈົ້າໃຫ້ເຮົາແລ້ວ ທີ່ເຮົາຂໍພະເຈົ້າອວຍພອນເຂົາຫັ້ນ ເຮົາໄດ້ແລ້ວ. ແລ້ວມັນນະ ຜູ້ນັ້ນບໍ່ສົມຄວນໄດ້ຮັບ ຈະຕີກັບມາຫາເຮົາສອງເທົ່າ ເຮົາໄດ້ສອງເທົ່າ. ພີ່ນ້ອງ ເຮົາຕ້ອງເວົ້າໃນຄວາມຊອບທຳ ຊອບທຳ. ເຮົາຢູ່ໃນພະເຈົ້າ ພີ່ນ້ອງ ເຮົາ ອັນນີ້ເຮົາບອກກັນເຕືອນກັນ ຄົນຄຣິສຕຽນນຳກັນ ທີ່ເປັນລູກພະເຈົ້າ ເຮົາຈົ່ງຍົກຍໍພະເຈົ້າຫຼາຍທີ່ສຸດ ເພາະວ່າພະພອນພະເຈົ້າມັນລົ້ນເຫຼືອແລ້ວ ເພິ່ນຢາກໃຫ້ເຮົາແລ້ວ ແຕ່ວ່າເຮົານີ້ບໍ່ຮູ້ຈັກເອົາເນາະ ມີແຕ່ເອົາຄວາມໂຊກ ຄວາມດີ ໂອ້ຍ ຂ້ອຍໄປພົບແລ້ວຂ້ອຍຈັ່ງພໍ້ຄວາມໂຊກເນາະ. ອັນນັ້ນບໍ່ແມ່ນຂອງພະເຈົ້າໃຫ້ ມາຫັບມາຫາຍຕໍ່ໄປ ຈັ່ງມາຫັບມາຫາຍໄປເນາະ ພີ່ນ້ອງເນາະ. ອັນນີ້ເຮົາບອກກັນເຕືອນກັນ ໃຫ້ເຮົາເວົ້າ ພະເຈົ້າອວຍພະພອນລາວ ອູ້ ເຂົາໄດ້ດີ ອູ້ ຂອບຄຸນພະເຈົ້າ ພະເຈົ້າອວຍພອນລາວ. ເຮົາຕ້ອງເວົ້າແນວນີ້ເນາະ ເຮົາບໍ່ເວົ້າທາງໂລກ ມັນທາງເປື່ອຍເນົ່າ ທາງບໍ່ອະນິດຈັງ ທາງອະນິດຈັງ. ທາງຂອງພະເຈົ້ານີ້ມີແຕ່ຄວາມຈະເລີນຮຸ່ງເຮືອງ ຄືເຮົາບອກວ່າ ໂອ້ຍ ຂໍພະເຈົ້າອວຍພອນເຈົ້າເດີ ໂອ້ຍ ເຈົ້າໄດ້ຈົບໄດ້ດີ ຈະແມ່ນພະເຈົ້າອວຍພອນເຈົ້າ. ໃຫ້ພະເຈົ້າອວຍພອນເຈົ້າໄປຕະຫຼອດເດີ ອັນນັ້ນ ເຮົາເວົ້າແນວນັ້ນເນາະ. ບັດຈາກກັນໄປ ໂຊກດີເດີ ເຂົາວ່າ ໂອ້ຍ ເລີຍບໍ່ຖິ້ມຊະ ອັນຂອງເປື່ອຍເນົ່າຂອງໂລກນີ້ ຍັງມາປະມາປົນຢູ່ ເຫັນບໍ່? ຖົງ ພະເຈົ້າເພິ່ນບອກວ່າ ຖົງໜັງໃໝ່ ຕ້ອງໃສ່ໃນສິ່ງໃໝ່ໆເຂົ້າ. ເມື່ອເຮົາເປັນຄຣິສຕຽນແລ້ວ ເຮົາເປັນຜູ້ໃໝ່ ເຮົາຕ້ອງເວົ້າໃນສິ່ງໃໝ່ໆທາງພະເຈົ້າ ບໍ່ແມ່ນເຮົາຊິເອົາມາປະປົນເນາະ. ພະເຈົ້າເພິ່ນບໍ່ມັກແນວນັ້ນ ປະປົນ ເພິ່ນບໍ່ມັກແທ້ໆ ພະເຈົ້າ. ໂອ້ ພະສິລິຍາເມດໄຕໂຍນີ້ ເພິ່ນເອົາຈິງເອົາຈັງເດ້ ເຄັ່ງຄັດເດ້ ກ່ອນຊິມາເຖິງເພິ່ນນີ້ ຕ້ອງໄດ້ຢູ່ໃນກົດບັນຍັດແບບອັນນ່າ ໃນກົດສະຫວັນເດ້. ຢູ່ໃນສະຫວັນນີ້ບໍ່ມີໃຜໄດ້ເວົ້າວ່າໂຊກດີອະ ບໍ່ມີໃຜເວົ້າ ຢູ່ໃນແຜ່ນດິນສະຫວັນ. ສະນັ້ນລະເພິ່ນບອກວ່າ ລາຊະອານາຈັກ ແລະ ແຜ່ນດິນສະຫວັນນີ້ ເພິ່ນມາຕັ້ງຢູ່ແລ້ວ ແຕ່ເຮົາຍັງເວົ້າອັນນ່າ ແຜ່ນດິນໂລກຢູ່ໃນນີ້ຢູ່ ຄວາມເປື່ອຍເນົ່າ ຄວາມອະນິດຈັງເຂົ້າມາປະປົນຢູ່. ດຽວຈັກໜ່ອຍລາຊະອານາຈັກພະເຈົ້າຊິຫາຍໄປ ຖ້າຫາກເອົາເວົ້າຫຼາຍໆຫັ້ນ. ຢ່າເດ້ ຢ່າເວົ້າແນວນັ້ນ. ໃຫ້ປາກເຮົານີ້ລ້ວນແລ້ວແຕ່ມີແຕ່ພະພອນ ພະພອນ ພະພອນເນາະ. ໃຫ້ປາກເຮົາເປັນປາກພະພອນ. ຢ່າຈະໃຫ້ປາກເປົ່າໆ ປ່ຽວໆ ປາກບໍ່ມີພະພອນ ບໍ່ເອົາ. ໃຫ້ເຮົາປາກມີພະພອນ ເວົ້າຫຍັງມີແຕ່ພະພອນ ພະພອນ ພະພອນທັງນັ້ນແຫຼະ. ພະພອນນັ້ນກໍມາຫາເຮົາເຊັ່ນດຽວກັນເນາະ. ຄືວ່າ ໂອ້ຍ ຂ້ອຍນີ້ບໍ່ມີເງິນ ເພິ່ນວ່າ. ຢ່າເວົ້າແນວນັ້ນວ່າບໍ່ມີເງິນ. ມີເຊັນໜຶ່ງຢູ່ໃນຖົງເຈົ້າ ເຈົ້າກໍວ່າເຈົ້າມີ. ອັນນັ້ນລະພະເຈົ້າຊິເພີ່ມເຕີມ. ໂອ້ຍ ມີ. ໃຜວ່າຂ້ອຍບໍ່ມີ ຂ້ອຍມີ. ເຊັນໜຶ່ງຂ້ອຍກໍມີ 10 ເຊັນຂ້ອຍກໍມີ. ອັນເງິນຄືກັນເດ້ຫັ້ນນະ. ພະເຈົ້າເພິ່ນບໍ່ໄດ້ນັບໜ້ອຍນັບຫຼາຍ. ຄຳວ່າເງິນນະ ໃຫ້ວ່າມີໄວ້ໂລດ. ຢ່າຊິວ່າບໍ່ມີ. ຄັນວ່າບໍ່ມີ ມັນຈະບໍ່ມີໃດ. ວ່າມີແລ້ວພະເຈົ້າຊິເຕີມໃຫ້. ມີເຊັນໜຶ່ງມັນກໍເຕີມໃຫ້ 10 ເຊັນ 20 ເຊັນ 30 ເຊັນ ຕໍ່ໆໆໆໄປ ຈົນຮອດພັນຮອດໝື່ນ ຮອດລ້ານຮອດແສນ ເພິ່ນຈະເພີ່ມໃຫ້ເຮົາ. ຢ່າເອົາປາກຂອງເຮົານີ້ໄປເວົ້າໃນທາງລົບ ບວກເຂົ້າໂລດ. ແນວໃດດີໆ ບວກເຂົ້າມາຢູ່ໃນຊີວິດຂອງເຮົາ ແລ້ວເຮົາຈະໄດ້ດີ ໃນນາມຂອງອົງພະເຢຊູຄຣິດເຈົ້າ. ຢ່າຊິເອົາປາກເຮົານີ້ໄປເວົ້າພື້ນຂວັນຄົນເດ້. ຄັນເອົາປາກຂອງເຮົາໄປເວົ້າພື້ນທັນຂວັນຄົນອື່ນນັ້ນ ເຈົ້າເວົ້າອັນ ເວົ້າລົບເອົາແຕ່ໃສ່ຕົວເອງ ມັນກໍໝົດໄປເດ້ ເພາະວ່າມັນລົບກັນເດ້. ມື້ນີ້ເຈົ້າເວົ້າດີຊະ ມື້ໜ້າເຈົ້າໄປເວົ້າລົບ ໂອ້ຍ ເບິດເລີຍ. ຢ່າ ຄັນບວກ ໃຫ້ເຈົ້າບວກຢູ່ເລື້ອຍໆ ບວກເຂົ້າໄປ ມັນຈະສູງຂຶ້ນ ສູງຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ. ໃຫ້ເຮົາລະມັດລະວັງເດ້. ຈະວ່າ ໂອ້ຍ ແມ່ຕູ້ນັ້ນນະ ນັ່ງອອກອາກາດຢູ່ໃນທີວີ ຢູ່ໃນເຟສບຸກຫັ້ນ ແລ້ວລາວບອກວ່າໃຫ້ເວົ້າດີໆ ຂ້ອຍສະມາຄືວ່າບໍ່ໄດ້ດີ. ເອົາ ເຈົ້າຕ້ອງສຳຫຼວດຕົວເອງນະ ສຳຫຼວດຕົວເອງວ່າ ເມື່ອເຈົ້າເວົ້າດີແລ້ວ ມື້ໜ້າເຈົ້າໄປເວົ້າລົບ ຈະເວົ້າລົບ ໄປເວົ້າໃສ່ຮ້າຍປ້າຍສີຄົນອື່ນ ຈະໄປເວົ້າໃຫ້ຜູ້ນັ້ນໃຫ້ຜູ້ນີ້ ໃສ່ຮ້າຍຜູ້ນັ້ນຜູ້ນີ້ ເຈົ້າຈະບໍ່ຮູ້ຈັກເຂົາ ຊີວິດຂອງເຂົາມາແຕ່ໃສແຕ່ໃສ ຈະໄປເວົ້າກ່ອນລະ ໄປລະ ມັນລົບລະເດ້ນະ ໝົດລະ ໝົດເລີຍ. ເຮົາບວກມື້ນີ້ ມື້ອື່ນລົບ ເຮີ້ຍ ຈ້າວ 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 ຂອບຄຸນພະເຈົ້າ. ຢ່າເດ້ ຢ່າ ພີ່ນ້ອງ ຢ່າເຮັດຈັ່ງຊັ້ນ. ເຮົາເປັນລູກພະເຈົ້າເນາະ ພະເຈົ້າເພິ່ນໃຫ້ເຮົາຢູ່ແລ້ວ. ລາຊະອານາຈັກ ພະພອນພະເຈົ້າເພິ່ນຕຽມໄວ້ໃຫ້ເຈົ້າແລ້ວ ມີແຕ່ເຈົ້າໄປລົບອອກຊື່ໆ ເຈົ້າບໍ່ບວກເຂົ້າ. ຖ້າເຈົ້າບໍ່ບວກເຂົ້າ ເຈົ້າກໍບໍ່ໄດ້ຫຍັງ. ລົບ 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 ລົບຫຼາຍມັນກໍໄດ້ສູນເດ້. ມັນເປັນຈັ່ງຊັ້ນ. ຢ່າລົບພີ່ນ້ອງ ຢ່າລົບ. ຄັນເຮົາຂີ້ຮ້າຍກໍວ່າ ໂອ້ຍ ຂ້ອຍຈະມາຂີ້ຮ້າຍແທ້. ມັນກໍຂີ້ຮ້າຍເດ້ພີ່ນ້ອງ. ເຂົາວ່າ ໄປແຍງແວ່ນ ໂອ້ຍ ຂ້ອຍຈະມາຄືບໍ່ຄືເພິ່ນ ຂ້ອຍມາຄືຂີ້ຮ້າຍແທ້. ມັນກໍຂີ້ຮ້າຍແທ້. ເຂົາເຈົ້າວ່າ ໂອ້ຍ ຂອບຄຸນພະເຈົ້າ ພະເຈົ້ານັ້ນນາ ແຕ່ງປັ້ນຂ້ານ້ອຍໄດ້ສ່ຳນີ້ ຂ້ານ້ອຍພໍໃຈ ງາມສຳລັບພະອົງກໍພໍແລ້ວ. ຮາເລລູຢາ. ໂອ້ຍ ພະເຈົ້າແຕ້ມໃຫ້ເຮົາ ແຕ່ງໃຫ້ເຮົາ ໂອ້ຍ ມີສີມີສັນງາມ ໜ້າໃສຈິງລິງເລີຍແຫຼະ. ເປັນແນວນັ້ນໃດ໋ ຢ່າເດ້ພີ່ນ້ອງ ຢ່າໂລບ. ຜູ້ຂ້ານີ້ບໍ່ເຄີຍໂລບ ຜູ້ຂ້າເຖົ້າປານນີ້ ຜູ້ຂ້າກໍແຍງແຫວນຢູ່ ຜູ້ຂ້າກໍວ່າ ໂອ້ຍ ນາງອຸໄທວັນເອີຍ ລູກພະເຢຊູ ຈະແມ່ນເຈົ້າເນາະ ວ່າຜົມຂາວກໍຂາວສະຫງ່າລາສີງາມແທ້ ສັບສີ ໂອ້ຍ ພະເຈົ້າເສີມແຕ່ງໃຫ້ງາມແທ້ໆ. ຂອບຄຸນພະເຈົ້າ ໄດ້ສ່ຳນີ້ກໍເອົາ ໃຫ້ຈົບງາມໄປຕະຫຼອດເດີ ພະເຢຊູເອີຍ ລູກນີ້ ເອົາຢູ່ຊີ້ລະ. ໃຜຊິວ່າຂີ້ຮ້າຍ ເຈົ້າ ຜູ້ຂ້ານີ້ງາມ ພະເຈົ້າຊິແຕ່ງເຕີມໃຫ້ເຮົາງາມທາງໃນ ໃຈຂອງເຮົາໃຫ້ງາມທາງໃນອອກມາທາງນອກ. ຢ່າຊິໄປເອົາຍ້ອງອັນນັ້ນ ເນື້ອຫ່ຽວໜັງຍານນັ້ນ ຢ່າຊິໄປເອົາ. ຜູ້ຂ້າເອົາຈິດວິນຍານພຸ້ນ ງາມຕະຫຼອດ. ອັນນັ້ນ ເຮົາຕ້ອງຄິດຈັ່ງຊັ້ນ. ເພາະບໍ່ເວົ້າຈັ່ງຊັ້ນ ບໍ່ເວົ້າບວກນະ ບໍ່ໄດ້ເດ້. ງາມກໍງາມໃນຜູ້ເຖົ້າ ສົມໄວສົມອັນນັ້ນ ຂອບຄຸນພະເຈົ້າ. ອັນນັ້ນ ພະເຈົ້າໃຫ້ເຮົາເນາະ. ຂອບຄຸນພະເຈົ້າ. ສະນັ້ນແຫຼະ ເຮົາຈົ່ງມາຕັດສິນໃຈວ່າເຮົາຈະເຊື່ອເພິ່ນບໍ່ ຫຼືບໍ່. ແມ່ນຫົວໃຈຂອງເຮົາໄດ້ຕັດສິນເດ້ພີ່ນ້ອງ. ຖ້າຫົວໃຈຂອງເຮົາບໍ່ຕັດສິນຮັບເອົາເພິ່ນນີ້ ກໍບໍ່ໄດ້ຄືເກົ່າ. ກໍຄືກັນກັບເຮົາບວກ ເອົາບໍ່ ຊິເອົາບວກບໍ່? ເຮົາເອົາບວກ ເຮົາກໍຍອມຮັບ ຍອມເຊື່ອເພິ່ນ. ສິ່ງທີ່ເຂົາລໍຄອຍວ່າເຮົາພົບແລ້ວ ເຮົາພໍ້ແລ້ວ ເຮົາເອົາ. ອັນນັ້ນລະບວກ ເຮົາຈະໄດ້ສິ່ງດີ. ຄັນເຮົາເອົາລົບ ກໍຢູ່ທາງໂລກຄືເກົ່າ ສັບສົນວຸ່ນວາຍສາຍສະໝອນ ປັ່ນປ່ວນກັນແຫຼະ. ໂລກນີ້ບໍ່ມີຄວາມສະຫງົບດອກ ໂລກນີ້. ໂລກອະນິດຈັງ ມັນຊິມີຄວາມສະຫງົບຢູ່ໃສ? ວຸ່ນຢູ່ ວຸ່ນຢູ່ ບໍ່ ວຸ່ນແລ້ວກໍວຸ່ນຍັງບໍ່ແລ້ວ ຟົດຢູ່ອີກ. ຟົດຍັງບໍ່ ໂອ້ຍ ມັນຟົດ ມັນຈົນເດືອດພຸ້ນແຫຼະ. ຄຳວ່າເດືອດນີ້ ໂອ້ຍ ມັນໂລດຂ້າກັນຍ້ອນເດ້ພີ່ນ້ອງ ໂລກນີ້ເນາະ. ຢ່າເດ້ພີ່ນ້ອງ ເຮົາຈະຢູ່ໃນສິນກິນໃນທຳ. ຢາກໃຫ້ຫົວໃຈເຮົາສະຫງົບນີ້ ຕ້ອງຢູ່ໃນສິນກິນໃນທຳເນາະ. ເຫັນບໍ່? ຢູ່ໃນມັດທາຍເພິ່ນບອກວ່າ ເມື່ອເຮົາຢູ່ໃນໂລກນີ້ນີ້ ມັນວຸ່ນ ມັນວາຍ ມັນສັດ ມັນສົມ ມັນເມື່ອຍ. ເມື່ອຍ ບໍ່ເວົ້າລະເມື່ອຍກາຍນີ້ ຖ້າເມື່ອຍກາຍນີ້ ຈັກໜ່ອຍເຮົາມາເຊົາເມື່ອຍແລ້ວເຮົາມີແຮງ. ຖ້າເມື່ອຍໃຈແລ້ວມັນບໍ່ອອກເດັດຂາດ ມັນໜັກເມື່ອຍ ໜັກອົກໜັກໃຈ ເມື່ອຍໃຈນີ້ ມັນຈົມລົງ ຈົມລົງ ມັນອ່ອນໄປແລ້ວ ບໍ່ຢາກລຸກ ບໍ່ຢາກຍໍ ມັນລອຍໄປເບິດແຫຼະ ຄັນເມື່ອຍໃຈນີ້. ຖ້າເຮົາເມື່ອຍກາຍນີ້ ເຮົາມານັ່ງເຊົາເມື່ອຍ ກິນນ້ຳເຢັນໆລົງລະ ຄັນເຮົາເຮັດວຽກໜັກໆມານີ້ ນ້ຳເຢັນໆລົງລະກໍມີແຮງແມ່ນຕົວະ. ອັນນີ້ເມື່ອຍໃຈນີ້ເຈົ້າບໍ່ມີແຮງເດ້. ແມ່ນໃຜຊິເອົາຄວາມເມື່ອຍໃຈຂອງເຈົ້າອອກໄດ້? ຄວາມໜັກຄວາມໜ່ວງຂອງເຈົ້າອອກໄດ້? ແມ່ນອົງພະເຢຊູ ພີ່ນ້ອງ. ມາຫາອົງພະເຢຊູ ເປີດມັດທາຍນຳກັນ. ພະຄຳໄດ້ຊີ້ບອກໃຫ້ເຮົາວ່າແນວໃດ? ມັດທາຍບົດ 11 ຂໍ້ 28 ນຳກັນ ພີ່ນ້ອງເນາະ. ພະອົງໄດ້ກ່າວວ່າເນາະ ພະອົງໄດ້ຊົງກ່າວວ່າ ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາເຮົາ ແລະ ເຮົາຈະໃຫ້ພວກທ່ານໄດ້ຮັບຄວາມເຊົາເມື່ອຍ. ເຫັນບໍ່? ເພິ່ນບອກວ່າ ບັນດາຜູ້ທີ່ແບກເນາະ ບັນດາຜູ້ທີ່ເຮັດການໜັກໜ່ວງ ແມ່ນອີ່ຫຍັງ? ການໜັກໜ່ວງຄືເຮົາໄປເຮັດບາບ. ມັນໜັກເດ້ບາບນີ້. ເອົ້າ ຈັ່ງໃດຈັ່ງວ່າມັນໜັກ? ເອົ້າ ຢູ່ໃນພະໄຕປິດົກ ເພິ່ນເວົ້າວ່າ ພະພຸດທະເຈົ້າເພິ່ນວ່າ ພາມເຖົ້າມາຫາ ແລ້ວມາຖາມວ່າ ເຮັດຈັ່ງໃດບາບຂອງມະນຸດນີ້ຊິປົດອອກໄດ້? ຊິບໍ່ໃຫ້ມັນມີ ຊິປົດ ຊິອອກໄດ້. ພະພຸດທະເຈົ້າເພິ່ນວ່າຈັ່ງໃດ? ບາບຂອງມະນຸດນີ້ ມັນອັນນັ້ນ ສະນັ້ນ ອັນນ່າ ສູງມັນໜາກວ່າອັນແຜ່ນຟ້າ ນັ້ນ ສູງກວ່າແຜ່ນຟ້າ. ຄຳວ່າສູງກວ່າແຜ່ນຟ້າ ໜາກວ່າແຜ່ນດິນ ເພິ່ນບອກວ່າ ມັນໜາໃນແຜ່ນດິນກໍດີ ສູງກວ່າແຜ່ນຟ້າ ໜາກວ່າແຜ່ນດິນອີກ. ເພິ່ນກໍບອກວ່າ ມັນນັ້ນ ທໍ່ກັນກັບຫີນສິມາ ຫີນສິມາຝັງລົງໄປ 4 ສອກ. ບາດປີໜຶ່ງເທວະດາ ເພິ່ນບອກວ່າເທວະດາເອົາຜ້າມາປັດເທື່ອໜຶ່ງ ບາບຂອງມະນຸດນີ້ຈະໝົດໄປ. ມັນຊິເບິດຈັ່ງໃດ? ແຕ່ຫີນນ້ອຍໆນີ້ນາ ຈະເອົາຜ້າໄປປັດຈັ່ງຊີ້ ທຸກມື້ທຸກມື້ ມັນກໍຍັງເປັນກ້ອນຫີນຢູ່. ຄຳວ່າ ຄຳປຽບທຽບຂອງພະພຸດທະເຈົ້າບອກໃຫ້ ນັ້ນ ພາມສາລາເຖົ້ານັ້ນບອກວ່າ ບໍ່ມີສິ່ງໃດຈະເອົາອອກໄດ້. ແຕ່ເພິ່ນບອກແຕ່ວ່າ ໃຫ້ ຈະມີພະອົງໜຶ່ງ ເພິ່ນບອກວ່າ ຜູ້ນັ້ນເພິ່ນຢູ່ກ່ອນເຮົາ ແຕ່ເພິ່ນມານຳຫຼັງ. ເພິ່ນຜູ້ນັ້ນແຫຼະຈະມາປົດບາບຂອງເຮົາ ຈະເປັນສະເພົາຄຳລຳໃຫຍ່ ພາເຮົາຂ້າມວັດຕະສົງສານໄປເຖິງສະຫວັນ ຄືນິບພານ. ອັນນັ້ນແຫຼະພະເຈົ້າເພິ່ນບອກ ອັນພະພຸດທະເຈົ້າເພິ່ນບອກ ໃຫ້ເຮົາມາທາງພະສິລິຍະເມດໄຕ ທາງພະສີອານ ທາງພະເຢຊູ ອັນດຽວກັນຫັ້ນລະ ຊື່ດຽວກັນຫັ້ນແຫຼະ. ພະພຸດທະເຈົ້າເພິ່ນບອກ ຄຳວ່າພຸດທະ ໝາຍເຖິງຜູ້ຮູ້ ພຸດທະນີ້ ຜູ້ຕື່ນແລ້ວ. ເຈົ້າ ໝາຍເຖິງຫຍັງ? ໝາຍເຖິງເພິ່ນເປັນເຈົ້າ ລູກເຈົ້າຊີວິດ ເຈົ້າຊາຍສິດທັດຖະ. ເພິ່ນເປັນເຈົ້າ ນາມະຍົດເພິ່ນ ຄັນອັນນ່າ ພວກອັນນ່າ ຊາວພຸດ ພວກອັນນັ້ນ ໃສ່ໃຫ້ເພິ່ນວ່າພຸດທະເຈົ້າ. ເພິ່ນບໍ່ໄດ້ແມ່ນພະເຈົ້າ ເພິ່ນເປັນມະນຸດ ເພິ່ນເກີດມາຈາກສາຍເລືອດກາມ ສາຍເລືອດມະນຸດ. ມະນຸດທຸກຄົນໃນໂລກນີ້ເປັນຄົນຜິດຄົນບາບ ບໍ່ມີຜູ້ໃດເປັນຄົນທີ່ບໍ່ບໍລິສຸດເນາະ ຢູ່ໃນສາຍເລືອດບາບເບິດ. ມີແຕ່ອົງພະເຢຊູອົງດຽວເທົ່ານັ້ນ ທີ່ບໍ່ໄດ້ມາຈາກສາຍເລືອດບາບ. ເພິ່ນມາເກີດກັບຍິງພົມມະຈາຣີ ທີ່ບໍ່ເຄີຍຜ່ານຜູ້ຊາຍຈັກເທື່ອ. ອັນ ເຮົາຕ້ອງເອົາຄວາມຢັ້ງຢືນ ຄວາມຈິງມາເວົ້ານຳກັນ ພີ່ນ້ອງ. ພະພຸດທະເຈົ້າເພິ່ນກໍບອກວ່າ ເຮົານີ້ບໍ່ແມ່ນພະເຈົ້າ ໃຫ້ເຈົ້າລໍຖ້າ ເຮົາຊ່ວຍເຈົ້າບໍ່ໄດ້ອີກ. ເພິ່ນກໍບອກວ່າ ຕົນເປັນທີ່ເພິ່ງຂອງຕົນ ເພິ່ນວ່າ. ອ້າວ ຕົນເປັນທີ່ເພິ່ງຂອງຕົນ ກໍຊິວ່າ ໂອ້ໂຫ ຂ້ອຍຈະເຮັດເອົາ ແຕ່ເຂົ້າໃຈຜິດໄດ໋. ຕົນເປັນທີ່ເພິ່ງ ໃຫ້ເຈົ້າຊອກຫາພະເຈົ້າຫັ້ນດ້ວຍຕົນເອງ ດ້ວຍຕົນເຈົ້າເອງ ແລ້ວເຈົ້າຊິພົບ ເຈົ້າສະແຫວງຫາເພິ່ນ ແລ້ວເຈົ້າຊິພົບເພິ່ນມື້ໜຶ່ງ ຍາມໃດກໍໄດ້ ຖ້າເຈົ້າສະແຫວງຫາຈິງໆຈັງໆນີ້ ໄຫວ້ວອນຫາເພິ່ນຢູ່ນີ້ ໄດ້ພົບແທ້ ເວັ້ນເສຍແຕ່ບໍ່ໄຫວ້ຫາເພິ່ນນີ້ລະ ໄປໄຫວ້ຫາແນວອື່ນນີ້ລະ ມັນຈັ່ງບໍ່ພົບຈັກເທື່ອ ລໍຢູ່ຫັ້ນລະ ລໍຢູ່ຫັ້ນລະ. ອັນນັ້ນເພິ່ນບອກວ່າ ເພິ່ນວ່າການເຮັດນະ ເພິ່ນວ່າ ທີ່ການເຮັດໜັກໜ່ວງ ເຈົ້າເຮັດບາບອັນໜັກອັນໜ່ວງແລ້ວ ບາບຂອງເຈົ້ານັ້ນມັນໜັກມັນໜ່ວງແລ້ວ ແລະ ເຈົ້າແບກພາລະໜັກຫັ້ນນະ ໃຫ້ມາຫາເຮົາ. ເມື່ອເຈົ້າເຮັດແລ້ວເຈົ້າແບກໄວ້ເດ້ ພາລະບາບເຈົ້ານັ້ນແບກໄວ້ຊັ້ນລະ. ເພິ່ນບອກວ່າເຈົ້າເອົາອອກບໍ່ໄດ້ ເຈົ້າຕ້ອງມາຫາຂ້ອຍ ຫາເຮົາ. ພະເຈົ້າເພິ່ນເວົ້າ ເຮົາທີ່ນີ້ໝາຍເຖິງພະເຢຊູ ເພິ່ນເວົ້າ ໃຫ້ມາຫາເຮົາ ເຮົາຊິປົດອອກໃຫ້ ບາບຂອງເຈົ້າທີ່ໜັກທີ່ໜ່ວງຫັ້ນ ເຈົ້າເຮັດຫັ້ນນະ ເຫັນບໍ່? ເຮັດການພາລະໜັກຫັ້ນນະ ເຈົ້າເຮັດມາຫັ້ນນະ ບາບຫັ້ນນະ ເຮົາຊິເອົາອອກໃຫ້ເຈົ້າ. ພະເຢຊູເພິ່ນເວົ້າ ມາຫາເຮົາ ແລ້ວອັນນ່າ ເພິ່ນວ່າ ແລະເຮົາຈະໃຫ້ພວກທ່ານ ເພິ່ນບອກວ່າ ແລະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ຄຳວ່າ ເຈົ້າຊິໄດ້ຮັບການພັກຜ່ອນ ໃນຄວາມສຸກ ຄວາມສະບາຍ ເນາະ ເຊົາເມື່ອຍ. ຄັນເຈົ້າມີບາບນີ້ນະ ມັນໜັກທຸກແນວເດ້ ມັນໜັກທຸກແນວເດ້ ທຸກຢ່າງລະ. ມັນສຸມມາໃນເຈົ້າຢູ່ ບໍ່ມີຂາດແຫຼະ ຄວາມໜັກຂອງເຈົ້າຫັ້ນ ອັນນີ້ເນາະ ອັນນີ້ເຮົາເຂົ້າໃຈ. ຢູ່ໃນຂໍ້ 29 ເພິ່ນວ່າແນວໃດ? ໃນມັດທາຍບົດທີ 21 ຂໍ້ທີ 29 ເພິ່ນກໍເວົ້າວ່າ ຈົ່ງເອົາແອກຂອງ ເຮົາແບກໄວ້ແລ້ວ ແລະ ຮຽນຮູ້ຈາກເຮົາ ເພິ່ນບອກ. ແລ້ວເມື່ອເຈົ້າໄດ້ຮັບເຈົ້າ ຂ້ອຍເອົາແອກ ຄວາມໜັກຄວາມໜ່ວງເຈົ້າອອກແລ້ວ ແບກໄວ້ແລ້ວ ອັນນັ້ນ ຂ້ອຍເອົາຂອງເຈົ້າແລ້ວ ເຈົ້າຕ້ອງເອົາຂອງຂ້ອຍ ບາດນີ້ ເພິ່ນວ່າ ພະເຢຊູເພິ່ນວ່າເດ້ ເຈົ້າຕ້ອງເອົາຂອງເຮົາລູກເອີຍ ເອົາຂອງເຮົາ ເພິ່ນບອກວ່າ ເພາະວ່າເຮົາເປັນຜູ້ທີ່ຖ່ອມອ່ອນສຸພາບ ເຫັນບໍ່? ເມື່ອເຈົ້າແບກແອກຂອງອົງພະເຢຊູນະ ເຈົ້າຊິມີຈິດໃຈອ່ອນສຸພາບ ແລະ ຖ່ອມລົງ ເຫັນບໍ່? ຈະໄດ້ຮັບເຊົາເມື່ອຍບໍ່? ຄັນເຈົ້າບໍ່ອ່ອນບໍ່ສຸພາບນີ້ ເຈົ້າມີແຕ່ວືວືວືຢູ່ນີ້ ໂນ ມັນບໍ່ເມື່ອຍລະ ມັນບໍ່ໄດ້ຮັບການເຊົາເມື່ອຍລະ ໃຈເຈົ້າກໍບໍ່ຖ່ອມລົງອີກ ກໍບໍ່ໄດ້ອີກ. ເພິ່ນບອກວ່າ ຈົ່ງຖ່ອມລົງ ແລະ ຈິດໃຈຂອງພວກເຈົ້າຈະໄດ້ພົບຄວາມເຊົາເມື່ອຍ ເຫັນບໍ່? ຖ້າເຮົາຖ່ອມ ເຮົາມີແຮງເດ້ ເຮົາໄດ້ຮັບຄວາມເຊົາເມື່ອຍ ເພາະວ່າພະເຢຊູເພິ່ນລົງມາໃນໂລກນີ້ນີ້ນະ ເພິ່ນຖ່ອມສ່ຳໃດພີ່ນ້ອງ? ເພິ່ນຖ່ອມສ່ຳໃດ ມາຊ່ວຍເຮົານີ້ ມາປົດບາບປົດກຳໃຫ້ເຮົາອອກຈາກຊີວິດຂອງເຮົານີ້ ເພິ່ນຖ່ອມສ່ຳໃດ ແມ່ນບໍ່? ເພິ່ນບອກໃຫ້ເຈົ້າຖ່ອມ ແລະ ສຸພາບອີກ ເພິ່ນບອກ ອ່ອນສຸພາບ ບໍ່ແມ່ນເຮົາອ່ອນສຸພາບແຕ່ປາກເດ້ ແຕ່ໃຈເຮົາຍັງແຂງກະດ້າງຢູ່ ບໍ່ໄດ້ເດ້. ເພິ່ນບໍ່ໄດ້ເອົາປາກເດ້ອ່ອນນີ້ ເພິ່ນເອົາໃຈອ່ອນ ອ່ອນສຸພາບ ເພິ່ນບອກວ່າ ແລະ ຖ່ອມລົງ. ເພິ່ນບໍ່ໄດ້ບອກວ່າປາກເຈົ້າຖ່ອມເດ້ ແຕ່ໃຈບໍ່ຖ່ອມບໍ່ໄດ້ ເພາະວ່າທຸກສິ່ງຢ່າງມັນອອກມາຈາກໃຈເບິດ ກ່ອນຊິອອກຈາກປາກເນາະ. ນ້ຳຕານນີ້ ນ້ຳຕານອັນອີ່ສັງເກາະ ນ້ຳຕານພວກອັນເບົາຫວານກິນນີ້ ມັນນ້ຳຕານປອມນີ້ ມັນຫວານເປັນຈິບໆໄປ. ຄັນນ້ຳຕານແທ້ເດ້ ມັນອອກຈາກໃຈ. ຂອງແທ້ນີ້ມັນຂອງອໍຣິຈິນໍນີ້ ມັນອອກຈາກໃຈນີ້ ມັນຫວານນີ້ ມັນຫວານຊາບຊຶ້ງຄົນຟັງ. ມັນຫວານນີ້ ມັນຫວານໄປຕະຫຼອດໄປ ເຫັນບໍ່? ອ່ອນສຸພາບ ຄວາມນຸ້ມນວນ ຄວາມຫວານ ບໍ່ວ່າແຕ່ການກະທຳ ບໍ່ວ່າການເວົ້າ ການຈາ ກິລິຍາທ່າທາງ ຄວາມຮັກ ຄວາມເມດຕາ ຄວາມເຂົ້າໃຈ ຄວາມອຸ້ມຊູໜູນກັນຂຶ້ນ ມັນມີຄົບຢູ່ໃນຫັ້ນໝົດ. ນັ້ນລະ ອັນນັ້ນແຫຼະ ອັນນີ້ເນາະ ພະເຈົ້າເພິ່ນບອກເຮົາ ເຫັນບໍ່? ແນວນັ້ນລະເພິ່ນໃຫ້ເຮົາ ເພິ່ນຢາກໃຫ້ມາຫາ ເພິ່ນຊິປົດອອກ ເພິ່ນຊິຊ່ວຍເຮົາເນາະ. ຢູ່ໃນ ເປີດນຳກັນອີກພີ່ນ້ອງ ໂຢຮັນບົດ 10 ເນາະ ບົດ 10 ຂໍ້ 7 ຫາ 10 ນຳກັນ. ເຮົາຈະໄດ້ຮຽນນຳກັນເນາະ ຫາ 10 ນຳກັນ. ໃນຂໍ້ 7 ເພິ່ນບອກວ່າ ພະເຢຊູເຈົ້າຈຶ່ງກ່າວອີກວ່າ ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ ເຮົານີ້ແຫຼະ ເຮົານີ້ແຫຼະເປັນປະຕູຂອງແກະທັງຫຼາຍ. ເຫັນບໍ່? ເພິ່ນບອກວ່າ ເຈົ້າມາຫາເຮົາ ລູກແກະຂອງພະເຈົ້ານີ້ ເຈົ້າຊິໄດ້ຍິນສຽງຂອງເພິ່ນເດ້ ຈື່ເຈົ້າຂອງເດ້ ເພິ່ນເປັນເຈົ້າຂອງແກະເດ້. ແກະນີ້ໝາຍຫຍັງ? ໝາຍເຖິງໄພ່ພົນຂອງເພິ່ນ ລູກຂອງເພິ່ນ. ດຽວນີ້ເພິ່ນຮ້ອງຫາລູກຂອງເພິ່ນຢູ່ ເພິ່ນໝາຍເຖິງວ່າ ຜູ້ທີ່ມີຈິດໃຈຖ່ອມລົງ ສຸພາບ ອ່ອນຫວານໃນໃຈຂອງເຮົາ ອອກມາຈາກປາກຂອງເຮົານັ້ນນະ ສຸພາບ. ແລ້ວອັນນັ້ນແຫຼະ ໝາຍເຖິງແກະເນາະ ແກະນັ້ນແມ່ນວ່າ ໃຜຈະເອົາໄປເຮັດຫຍັງ ມັນກໍຢູ່ຊື່ໆເດ້ ຈະເອົາມັນໄປເອົາຂົນມັນນະໄຖ ມັນກໍຊື່ໆ ບໍ່ອິບໍ່ໂອ ບໍ່ຮ້ອງບໍ່ໂຮເດ້ແກະ ມັນໃຫ້ເຮົາເຮັດຢູ່ຊັ້ນເດ້. ອັນນັ້ນລະເພິ່ນປຽບທຽບໄພ່ພົນຂອງເພິ່ນ ລູກຂອງເພິ່ນນະ ຄືກັນກັບແກະ ເພິ່ນນັ້ນເປັນເຈົ້າຂອງ ຜູ້ລ້ຽງແກະ ເພິ່ນເປັນຜູ້ລ້ຽງແກະເນາະ ໃຫ້ເຮົາເຂົ້າໃຈ ພະເຢຊູເທົ່ານັ້ນເປັນຜູ້ລ້ຽງເຮົາ ເປັນຜູ້ລ້ຽງເຮົາ ເປັນເຈົ້າຂອງຂອງເຮົາເນາະ. ເພິ່ນບອກວ່າແນວໃດ? ຜູ້ໃດກໍຕາມເປັນລູກແກະເພິ່ນນະ ແລະ ພິ່ນກໍບອກວ່າ ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ ເຮົານີ້ແຫຼະເປັນປະຕູຂອງແກະທັງຫຼາຍ. ເຮົາຢາກເປັນແກະຂອງພະເຈົ້າບໍ? ເຂົ້າມາຫາເພິ່ນ ຍອມສາລະພາບບາບກັບເພິ່ນເນາະ ແລະເພິ່ນຈະຮັບເອົາເຈົ້າເປັນແກະ ແລະເປັນລູກຂອງເພິ່ນ ຜູ້ທີ່ຖ່ອມໃຈນະ ເດ້ ຢູ່ໃນອັນນີ້ເດ້ ເພິ່ນບອກວ່າ ປົດອອກ ເພິ່ນບອກວ່າໃຫ້ເຮົາສຸພາບ ແລະອ່ອນລົງ ໃຫ້ເຮົາສຸພາບແລະອ່ອນລົງ ເພິ່ນບອກວ່າ ເຫັນບໍ່? ເພິ່ນບອກວ່າ ແລະເຮົາຊິຮັບຄວາມເຊົາເມື່ອຍ. ຖ້າເຮົາມາປະຕູທາງເພິ່ນ ມາຫາເພິ່ນແລ້ວນະ ເຮົາຈະມີຄວາມສຸກ ຄວາມສະບາຍຈິດສະບາຍໃຈ ບໍ່ຮ້ອນ ບໍ່ຮົນ ບໍ່ໄໝ້ ບໍ່ໝອງ ບໍ່ອຸກ ບໍ່ອັ່ງ ບໍ່ອຸກບໍ່ອັ່ງເນາະ ຄັນມາຢູ່ ມາທາງເພິ່ນນະ ເພາະວ່າເພິ່ນເປັນປະຕູສະຫວັນ. ຖ້າໃຜຢາກໄປສະຫວັນຕ້ອງມາຫາເພິ່ນ ເພິ່ນເປັນປະຕູສະຫວັນ ແລະເພິ່ນເປັນເຈົ້າຂອງສະຫວັນອີກ ແລະເພິ່ນກໍເປັນເຈົ້າສະຫວັນອີກ. ເຮັດແນວໃດຊະ? ເຈົ້າຢາກໄປສະຫວັນຕ້ອງມາຫາເພິ່ນ ເພິ່ນເປັນປະຕູສະຫວັນໃຫ້ເຮົາ ເປັນປະຕູຂອງ ມາທາງເພິ່ນ ແລະເຈົ້າຈະໄດ້ເຂົ້າມາຫາເພິ່ນ ແລະເພິ່ນເປັນປະຕູເຂົ້າສູ່ສະຫວັນ. ຖ້າເຈົ້າບໍ່ມາຫາເພິ່ນ ບໍ່ໄດ້ເຫັນແທ້ໆ. ຈະໄປຫຼົງຜິດ ແລະຫຼົງເຂົ້າໃຈຜິດວ່າພະເຢຊູນີ້ເປັນສາສະໜາຂອງພວກຢູໂຣບ ຂອງອາເມລິກອກອາເມລິກາໄປ ແປວ່າບໍ່ເຫັນແທ້ໆແຫຼະ. ມານມັນປິດຫູບັງຕາແຫຼະ ອັນນັ້ນນະ ບໍ່ໄດ້ເຫັນອັນທາງໄປສະຫວັນ ບໍ່ມາຫາເພິ່ນ ອັນນັ້ນນະ ມັນເປັນຈັ່ງຊັ້ນເດ້ພີ່ນ້ອງ. ເພິ່ນບອກວ່າຈັ່ງໃດ? ຢູ່ໃນຂໍ້ 8 ເພິ່ນວ່າ ບັນດາຜູ້ທີ່ມາກ່ອນນະ ບັນດາຜູ້ທີ່ມາກ່ອນນັ້ນເປັນຂະໂມຍ ແລະເປັນໂຈນ ແລະ ແຕ່ຝູງແກະບໍ່ໄດ້ຟັງພວກເຂົາ. ເຫັນບໍ່? ເປັນຫຍັງເພິ່ນຈະເວົ້າວ່າບັນດາທີ່ມາກ່ອນເພິ່ນນັ້ນເປັນຂະໂມຍ ເປັນໂຈນ ເປັນຂະໂມຍ ເປັນໂຈນ ແມ່ນໃຜ? ພີ່ນ້ອງເຂົ້າໃຈບໍ່? ແມ່ນໃຜ? ແມ່ນເທວະດາຊົ່ວທີ່ເຮົາໄດ້ຮຽນຜ່ານກັນມາແລ້ວ ບົດຮຽນນັ້ນ. ພະເຈົ້າເພິ່ນສ້າງເທວະດາໃນຝ່າຍວິນຍານຢູ່ໃນສະຫວັນນັ້ນ ຝ່າຍຊ້າຍນັ້ນແມ່ນລູຊີເຟີ ຊື່ລູຊີເຟີເນາະ ທີ່ເປັນເທວະດາໜຶ່ງທີ່ແຕ່ງຕັ້ງໃຫ້ເປັນຫົວໜ້າການນະມັດສະການພະເຈົ້າ. ພະເຈົ້າໄດ້ປະດັບປະດາເພັດພອຍທຸກສິ່ງທຸກຢ່າງໃນໂຕຂອງລາວນັ້ນ ມີຄວາມສົດສວຍງົດງາມ. ພະເຈົ້າກໍໃຫ້ລິດອຳນາດໃຫ້ແກ່ເທວະດານັ້ນຄອບຄອງອານາຈັກຝ່າຍຊ້າຍ. ເຮົາໄດ້ຮຽນມາແລ້ວພີ່ນ້ອງ ເຮົາໄດ້ຮຽນຜ່ານມາແລ້ວ. ແລ້ວເພິ່ນກໍຕື່ນເນື້ອຕື່ນໂຕຂຶ້ນມາ ຢາກໂຄ່ນລົ້ມ ຈຶ່ງເຮັດມີເສິກໃນສະຫວັນຂຶ້ນມາ ຢາກໂຄ່ນລົ້ມ ຢາກເປັນພະເຈົ້າແທນພະເຈົ້າ ເພື່ອເພິ່ນໄດ້ແດ່ໜ້ອຍໜຶ່ງ ໄດ້ລິດອຳນາດໜ້ອຍໜຶ່ງ ແລ້ວເພິ່ນກໍຢາກໂຄ່ນລົ້ມພະເຈົ້າ. ແລ້ວພະເຈົ້າຈຶ່ງຈັບແລ້ວແກວ່ງລົງມາ ຖິ້ມລົງມາ ຫົວໜ້າມັນເພິ່ນໄປຂັງໄວ້ 1000 ປີຂອງພະເຈົ້າ. ແຕ່ກ່ອນຍັງບໍ່ທັນໄດ້ສ້າງໂລກພຸ້ນ ຫົວໜ້າມັນ ແຕ່ສະໝຸນຂອງມັນຫັ້ນນະ ເປັນໂກດໆ ເປັນລ້ານໆ ເຫັນບໍ່? ເພິ່ນບອກວ່າບັນດາຜູ້ທີ່ມາກ່ອນ ແມ່ນມານຊາຕານ ຖິ້ມມາໄວ້ກ່ອນສ້າງໂລກ ແລ້ວມັນມີຢູ່ແລ້ວ ມັນຈະມາຫຼອກລວງນາງເອວາ ອາດາມ ຕົກໃນຄວາມບາບໄດ້ ເພາະວ່າມັນມາກ່ອນ ມັນມາລັກ ມາລັກສິດ ມາລັກອຳນາດທີ່ພະເຈົ້າມອບໃຫ້ເປັນຜູ້ເບິ່ງແຍງໂລກ ນີ້ ມັນມາລັກ ແມ່ນບໍ່? ແລ້ວມັນກໍມາຂ້າອີກ ມານຊາຕານ ຂ້າຊີວິດຈິດວິນຍານຂອງເຮົາ ໃຫ້ຫ່າງເຫີນຈາກພະເຈົ້າ. ມັນໄດ້ຍາດແຍ່ງເອົາທຸກສິ່ງທຸກຢ່າງໄປເປັນຂອງມັນເບິດ. ອັນນັ້ນເຮົາເຂົ້າໃຈເນາະ. ເຫັນບໍ່? ມັນບໍ່ໄດ້ມາດີ. ດຽວນີ້ມັນກໍຍັງມາລັກເອົາພະພອນຂອງມະນຸດພະເຈົ້າໃຫ້ນີ້ໄປອີກ. ເພິ່ນຊິສົ່ງມາໃຫ້ຜູ້ໃດແລ້ວ ມັນກໍໄປລັກເອົາໄປຊະ ບໍ່ໄດ້. ມັນເປັນຈັ່ງຊັ້ນເນາະ ເພາະວ່າມະນຸດເຮົານີ້ຕົກຢູ່ໃນທາດຂອງມັນ. ສະນັ້ນ ບໍ່ໃຫ້ເຮົາໄດ້ພະພອນ ມັນຕ້ອງເຮັດໃຫ້ເຮົາສ້າງຄວາມຜິດ ສ້າງຄວາມບາບຕໍ່ສູ້ພະເຈົ້າ ເຮົາກໍບໍ່ໄດ້ຮັບພະພອນ ເພາະວ່າຟັງຄວາມມັນເດ້. ເຮົາຢູ່ອັນໃດ ເຮົາຢູ່ອັນນະ ທາງໃດ ມັນກໍຟັງຄວາມທາງນັ້ນເດ້. ມັນເປັນຈັ່ງຊັ້ນເດ້. ເຮົາຟັງທາງໃດກໍເປັນທາງນັ້ນ. ຖ້າເຮົາຟັງທາງພະເຈົ້າ ເຮົາກໍໄດ້ສະບາຍ ເປັນລູກພະເຈົ້ານະ ກໍໄດ້ແຕ່ສິ່ງດີໆຢູ່ໃນຊີວິດຂອງເຮົາ ຖ້າເຮົາຟັງຄວາມພະເຈົ້າ. ເປັນເສຍແຕ່ເຮົາບໍ່ຟັງ ແລ້ວເຮົາຈຶ່ງບໍ່ໄດ້ສິ່ງດີເນາະ. ມັນຂຶ້ນກັບເຮົາເອງອັນນີ້. ເຫັນບໍ່? ສະນັ້ນນະ ບອກວ່າ ແຕ່ຝູງແກະ ຖ້າຜູ້ໃດເປັນຝູງແກະຂອງເພິ່ນຫັ້ນນະ ເປັນລູກຂອງເພິ່ນນະ ທີ່ເພິ່ນເລືອກໄວ້ ແລະ ແຕ່ງຕັ້ງໄວ້ແລ້ວນະ ຈະບໍ່ຟັງພວກເຂົາ ຈະບໍ່ຟັງ ຈະບໍ່ໄດ້ຍິນ. ເພາະເມື່ອພະເຈົ້າເວົ້າແລ້ວ ຈຶບມາໂລດ ເຫັນບໍ່? ຟັງໂລດ ຮັບເອົາໂລດ. ອັນນັ້ນແມ່ນເປັນລູກແກະຂອງພະເຈົ້າເນາະ. ຟັງງ່າຍ ພະສຸລະສຽງຂອງພະເຈົ້າ ມັນດັງເຂົ້າໄປໃນກ້ອງ ໃນຫູ ໃນເສັ້ນປະສາດ ໄປຕຸບຕັບຕຸບຕັບໃນຫົວໃຈພຸ້ນ. ອັນນັ້ນຜູ້ໃດຫັ້ນນະ ເພິ່ນເຄື່ອນໄຫວຢູ່ໃນຊີວິດຂອງເຮົານີ້ ເຜີໆນ້ຳຕາຍ້ອຍ ນ້ຳຕາຍັງ ສັ່ງຂີ້ມູກ ເຊັດນ້ຳຕາຢູ່ເດ້. ຄັນແມ່ນເປັນລູກແກະຂອງພະເຈົ້າຄັກໆ ໃນນ້ຳຕາຍ້ອຍລະ ຮູ້ສຶກຄວາມຜິດຄວາມບາບ ຮູ້ສຶກວ່າເຮົາຕໍ່ສູ້ເພິ່ນລະ ເພິ່ນມາຫາເຮົາແລ້ວ ເຮົານີ້ຮູ້ສຶກລະຍອມຈຳນົນແຫຼະ. ອັນນັ້ນແຫຼະລູກແກະຂອງເພິ່ນ. ແລ້ວຈະບໍ່ຟັງຄວາມເຈົ້າອີກແລ້ວ ອ້າຍເຈົ້າມານ. ອັນນັ້ນແຫຼະ ບໍ່ຟັງ ເພາະຖ້າວ່າພະເຈົ້າເອີ້ນແລ້ວ ມາເລີຍ. ອັນນະ ລູກ ຖ້າເປັນລູກແກະ ຖ້າບໍ່ແມ່ນລູກແກະນີ້ ເຈົ້າຊິປະກາດປານໃດ ເຈົ້າຊິເວົ້າປານໃດ ຍັງຫູທວນລົມຢູ່. ໂອ້ ອັນນັ້ນລະບໍ່ແມ່ນແລ້ວ ອັນນັ້ນ ລູກແບ້ ອັນນັ້ນເນາະ ລູກແບ້. ເຮົາເຂົ້າໃຈເດ້ ມັນດື້ ລູກແບ້ເນາະ ບໍ່ແມ່ນລູກແກະ. ຜູ້ໃດເປັນລູກແກະ ມີຫົວໃຈທີ່ອ່ອນ ສຸພາບ ຖ່ອມຕົວລົງ ເຂົ້າຫາເພິ່ນ. ອັນນັ້ນແມ່ນອ່ອນສຸພາບ ຖ່ອມຕົວລົງ. ເຮົາຈະໄດ້ຮັບຄຳເຊົາເມື່ອຍ ໝາຍເຖິງເຮົາຈະບໍ່ໄດ້ຖືກບີບປີ້ສີໄຟ ເຮົາຈະບໍ່ໄດ້ທຸກໄດ້ຍາກ ຝ່າຍຈິດວິນຍານຂອງເຮົາ. ມານຊາຕານມັນບໍ່ມີສິດມາກວນ ມາຈັບ ມາແກ່ເຮົາ ມາຂ້າເຮົາອີກ. ແບບນັ້ນ ເຮົາຈຶ່ງເຂົ້າໃຈໃນອັນນະ ຈຸດນີ້ພີ່ນ້ອງເນາະ. ນະ ໃນຂໍ້ 9 ບັດນີ້ເພິ່ນບອກວ່າ ໃນຂໍ້ 9 ເພິ່ນບອກວ່າ ເຮົານີ້ແຫຼະເປັນປະຕູ ຜູ້ໃດກໍຕາມທີ່ເຂົ້າມາທາງເຮົາ ກໍຈະໄດ້ພົ້ນ. ເຫັນບໍ່? ຜູ້ໃດກໍຕາມມາຫາອົງພະເຢຊູນະ ຜູ້ນັ້ນຈະໄດ້ພົ້ນຄວາມຜິດ ຄວາມບາບ ຄວາມສາບ ຄວາມແຊ່ງ. ເພິ່ນເວົ້າໃນພະຄຳພີເວົ້າ ຜູ້ໃດກໍຕາມມາຫາເພິ່ນ ມາຫາຜູ້ທີ່ພວກທ່ານລໍຄອຍຫັ້ນແຫຼະ. ແຕ່ພວກທ່ານລໍຄອຍພະສິລິຍາເມດໄຕ ພະເຢຊູນີ້ແຫຼະເປັນພະສິລິຍາເມດໄຕ. ຜູ້ລາງຄົນລໍຖ້າພະສີອານ ກັບພະເຢຊູນີ້ແຫຼະເປັນພະສີອານ. ເພິ່ນລົງມາປົດມາປ່ອຍ ເພິ່ນລົງມາຮັບເອົາ. ເພິ່ນກໍບອກ ບໍ່ມີໃຜໃດບອກວ່າໃຫ້ມາຫາເພິ່ນ ແມ່ນບໍ່? ເຈົ້າຊິໄດ້ພົ້ນ ພົ້ນຈາກຄວາມບາບ ຄວາມກຳ ທີ່ເຮົາຢາກພົ້ນນະ. ບໍ່ມີມະນຸດຄົນໃດລະຊິບໍ່ຢາກພົ້ນຈາກບາບຈາກກຳນີ້ ຢາກພົ້ນທັງນັ້ນ ແຕ່ເຮັດເອົາຕົວເອງບໍ່ໄດ້. ແຕ່ພະເຢຊູເພິ່ນເອີ້ນເຮົາໃນມື້ນີ້ ມາຫາເຮົາ. ຜູ້ໃດມາຫາເຮົາ ຜູ້ນັ້ນຈະໄດ້ ມີພະຍາຫຍັງ? ມາທາງເພິ່ນລະຈະໄດ້ພົ້ນຈາກບາບກຳ ໄປສູ່ສະຫວັນ ໄດ້ຊີວິດນິລັນອີກ. ອັນນັ້ນເພິ່ນໄດ້ເວົ້າໄດ້ກ່າວເຮົາໃນມື້ນີ້ພີ່ນ້ອງ ແລະຈະໄດ້ເຂົ້າ ບາດນີ້ ເມື່ອເຮົາໄດ້ພົ້ນແລ້ວແມ່ນບໍ່? ຈະໄດ້ເຂົ້າແລະອອກໄປ ຈະພົບຫຍັງ? ຈະພົບອາຫານ ແມ່ນບໍ່? ອາຫານຄືວ່າຄວາມອຸດົມສົມບູນ ທີ່ເຮົານີ້ຈະໄດ້ພົບໄດ້ພໍ້ຕະຫຼອດ ຄວາມອຸດົມສົມບູນພູນສຸກ ຄວາມຈະເລີນຮຸ່ງເຮືອງ. ຖ້າເຮົາເຮັດຖືກຕາມນ້ຳພະໄທຂອງເພິ່ນນະ ອັນນັ້ນເຮົາຈະໄດ້ພົບອາຫານເນາະ ເພິ່ນພົບອາຫານພູນສຸກ ແປວ່າທຸກສິ່ງຢ່າງຈະອຸດົມສົມບູນ. ຢູ່ໃນຊີວິດຂອງເຮົາເນາະ. ໃນຂໍ້ 10 ເພິ່ນບອກວ່າ ຂໍ້ 10 ເພິ່ນບອກວ່າ ຂະໂມຍມາກໍພຽງແຕ່ຈະລັກ ຈະຂ້າ ແລະ ທຳລາຍເທົ່ານັ້ນ ເພິ່ນບອກວ່າ. ເຫັນບໍ່? ຂະໂມຍນະ ມານຊາຕານນີ້ນະ ມັນບໍ່ມີຄວາມຈິງຢູ່ກັບໂຕມັນ ມັນມີແຕ່ມາລັກ ມາຂ້າ ມາລັກເອົາຫຍັງ? ມາລັກເອົາຄວາມຈະເລີນຮຸ່ງເຮືອງເຈົ້າໄປອີກ ມັນເຮັດໃຫ້ເຈົ້າທຸກເຈົ້າຍາກ ຝ່າຍໃນ ຝ່າຍຈິດວິນຍານ ພ້ອມທັງຝ່າຍຮ່າງກາຍອີກ. ຮ່າງກາຍມັນກໍໃສ່ພະຍາດອາຄາດນານາປະການໃສ່ ໃຫ້ເປັນນັ້ນເຈັບນັ້ນປວດນີ້ ອັນນັ້ນລະ ມັນມາລັກ ລັກເອົາພະພອນອັນອຸດົມສົມບູນນັ້ນ ພະເຈົ້າໃຫ້ເຮົາ ເພິ່ນຕຽມໃຫ້ເຮົາໄວ້ແລ້ວ ມັນລັກອອກ ແລ້ວມັນກໍທຳລາຍອີກເນາະ ເຫັນບໍ່? ມາທຳລາຍອີກ ມາລັກຍັງບໍ່ແລ້ວ ມາທຳລາຍອີກ ທຳລາຍຮອດທຸກສິ່ງຢ່າງ ບໍ່ໃຫ້ເຮົາມີຫຍັງ ໃຫ້ເຮົາເປັນໂຕລ່ອນຈ້ອນ ເປົ່າໆທັງນັ້ນ ບີບບັງຄັບເຮົາທັງນັ້ນ. ອັນນັ້ນແມ່ນມັນ ເຂົາເຈົ້າ ມານນີ້ມັນມາ ບໍ່ມີມາດີດອກພີ່ນ້ອງ ຖ້າເຮົາບໍ່ມາເພິ່ງໃນອົງພະເຢຊູຄຣິດ ມາຢູ່ໃນຮົ່ມພະຄຸນຂອງເພິ່ນ ເພິ່ນເປັນຜູ້ປົກປັກຮັກສາ ຢູ່ໃນພະລັດສະໝີຂອງເພິ່ນ ແລ້ວມານຊາຕານນະ ມັນຈະໜີຈາກເຮົາໄປ ຄວາມບາບຂອງເຮົາກໍຫຼຸດພົ້ນໄປ. ເມື່ອເຮົາຢູ່ໃກ້ຊິດເພິ່ນ ຄວາມບາບກໍບໍ່ມີ ອັນແນວນັ້ນພີ່ນ້ອງ. ເພິ່ນບອກວ່າ ຝ່າຍພະເຈົ້າເດ້ ຝ່າຍເຮົາຄືກັນກັບຝ່າຍພະເຢຊູເນາະ ຝ່າຍເຮົາມາເພື່ອຫຍັງ? ເພິ່ນບອກວ່າ ເມື່ອມາເພື່ອໃຫ້ເຂົາ ໃຫ້ເຂົາຄືໃຫ້ພວກເຮົານີ້ແຫຼະ ຈະໄດ້ຊີວິດ. ເຫັນບໍ່? ຄຳວ່າເພິ່ນໃຫ້ເຮົາໄດ້ຊີວິດນີ້ ຜູ້ລາງຄົນບອກວ່າ ໂອ້ຍ ຂ້ອຍຍັງມີຊີວິດຢູ່ເດ້ ຄືຊິມາໄດ້ອີ່ສັງຊີວິດ? ຊີວິດອັນນີ້ນີ້ ໝາຍເຖິງຊີວິດນິລັນ ທີ່ເຈົ້າບໍ່ຕາຍຝ່າຍຈິດວິນຍານເຈົ້າຈັກເທື່ອ. ຊີວິດຂອງເຈົ້າຈະໄດ້ໄປເກີດ ໄປໃຫຍ່ຢູ່ໃນແຜ່ນດິນສະຫວັນ. ຊີວິດອັນນີ້ເປັນຊີວິດນິລັນ ຊີວິດອຸດົມສົມບູນ ຊີວິດອັນທີ່ບໍ່ມີຄວາມທຸກຄວາມຍາກຄວາມລຳບາກ ຊີວິດອັນທີ່ມີແຕ່ຄວາມສົດສວຍງົດງາມ ຈະເລີນຮຸ່ງເຮືອງ ບໍ່ມີຄວາມເສົ້າຄວາມໝອງ ບໍ່ມີຄວາມທຸກຄວາມຍາກ ບໍ່ມີຮ້ອງໄຫ້ ບໍ່ມີນ້ຳຕາອີກຕໍ່ໄປ. ຄວາມອັນນີ້ແຫຼະ ຊີວິດນິລັນ ຢູ່ທີ່ຟ້າສະຫວັນເນາະ ແລະ ຈະໄດ້ມີຊີວິດຢ່າງຄົບບໍລິບູນອີກ. ຄັນວ່າເຮົາມີຊີວິດນິລັນຢູ່ໃນອົງພະເຢຊູຄຣິດເຈົ້າແລ້ວ ພະເຈົ້າໃຫ້ເຮົາຄົບບໍລິບູນ ຄົບບໍລິບູນ ບໍ່ມີຂາດເດ້ພີ່ນ້ອງ. ແຕ່ເຮົາບໍ່ຢາກຄົບເອງ ບາງເທື່ອເຮົາບໍ່ຢາກບໍລິບູນເອງ ມັນກໍບໍ່ບໍລິບູນ. ຄັນເຮົາຢາກບໍລິບູນ ເຮົາຢາກຄົບບໍລິບູນ ພະເຈົ້າໃຫ້ເຮົາແລ້ວ ພໍພຽງແຕ່ວ່າເຮົາຮັບເອົາ ເຮົາກໍໄດ້ ຮັບເອົາກໍໄດ້. ແຕ່ບາງເທື່ອເຮົາບໍ່ຮັບ ເຮົາປະຕິເສດ ເຮົາໄປເຮັດສິ່ງອື່ນຊະ ບໍ່ຟັງຄວາມເພິ່ນຊະ ອັນນັ້ນແຫຼະຄຳປະຕິເສດ ປະຕິເສດອັນນະ ພະພອນມາຢູ່ໃນຊີວິດຂອງເຮົາ ອັນນັ້ນເນາະ ໃຫ້ເຮົາເຂົ້າໃຈເດ້ພີ່ນ້ອງ. ຖ້າເຮົາບໍ່ເຂົ້າໃຈນີ້ ໂອ້ຍ ໃຫ້ຖືກມານມັນຫຼອກຕະຫຼອດ ຫຼອກຊີວິດຂອງເຮົາໄປຕະຫຼອດ ບໍ່ມີສິ້ນສຸດ. ຖ້າມັນຫຼອກເຮົານະ ຢ່າສູ່ໃຫ້ມັນມາຫຼອກເຮົາ ໃຫ້ເຮົາມາຫາເພິ່ນ. ຖ້າເຮົາມາຫາເພິ່ນແລ້ວ ເພິ່ນບອກວ່າ ມາຫາເຮົາ ເພິ່ນຢາກຊ່ອຍເຮົາເດ້ ພະເຢຊູນີ້ ບໍ່ແມ່ນວ່າເພິ່ນບໍ່ຢາກຊ່ອຍເດ້ ເພິ່ນເບິ່ງເຮົາຢູ່ເດ້ ເບິ່ງເຮົາຢູ່ ຜູ້ເປັນລູກນີ້ ວ່າເຂົາຊິໃຫ້ເຮົາຊ່ອຍບໍ່? ເພິ່ນເປັນພະເຈົ້າອົງທີ່ສຸພາບ ເພິ່ນສຸພາບກໍຕ້ອງມີມາລະຍາດລຽບຮ້ອຍ ສຸພາບ ເພິ່ນເປັນພະເຈົ້າອົງທີ່ສຸພາບລຽບຮ້ອຍ. ຖ້າເຈົ້າບໍ່ຮ້ອງ ບໍ່ໃຫ້ເພິ່ນຊ່ວຍ ເພິ່ນກໍບໍ່ຊ່ວຍ. ຖ້າເຈົ້າບໍ່ມາຫາເພິ່ນ ເພິ່ນກໍໝາຍເຖິງວ່າເຈົ້າຢູ່ຫ່າງພະລັດສະໝີຂອງເພິ່ນແລ້ວ ມັນກໍບໍ່ເຫັນເພິ່ນແລ້ວ ເພິ່ນກໍບໍ່ເຫັນເຈົ້າຄືກັນ ເພາະວ່າຫ່າງພະລັດສະໝີ ເພາະວ່າເຈົ້າດິກໆໆໆລົງໄປໃນຄວາມບາບ ດຳມືດຕຶບ ເພິ່ນກໍມອງຫາເຈົ້າບໍ່ເຫັນ ບາບເຈົ້າບັງເພິ່ນໄວ້ຢູ່. ອັນນັ້ນແຫຼະ ໃຫ້ເຮົາເຂົ້າມາຢູ່ໃນແສງສະຫວ່າງ ເຂົ້າມາຫາອົງພະເຢຊູຄຣິດ ພີ່ນ້ອງ. ຢູ່ໃນພະທຳມາລະໂກ ບົດ 16 ຂໍ້ 15 ຫາ 16 ໄດ້ກ່າວວ່າ ໃນຂໍ້ 15 ເພິ່ນກ່າວວ່າ ແລ້ວພະອົງກໍໄດ້ສັ່ງໃຫ້ສາວົກຂອງພະອົງວ່າ ເຈົ້າທັງຫຼາຍຈົ່ງອອກໄປທົ່ວໂລກ ປະກາດຂ່າວປະເສີດແກ່ມະນຸດສາໂລກທັງໝົດ. ໃນຂໍ້ທີ 6 ຜູ້ທີ່ເຊື່ອ ແລະ ບັບຕິສະມາຈະໄດ້ພົ້ນ. ຖ້າເຈົ້າອອກໄປປະກາດ ຜູ້ທີ່ເຊື່ອນະ ແລະ ມາຮັບບັບຕິສະມາ ຜູ້ນັ້ນຈະໄດ້ພົ້ນ, ຜູ້ທີ່ບໍ່ເຊື່ອຈະຖືກໂທດ ເພິ່ນວ່າ. ໃນພະຄຳຂໍ້ນີ້ໄດ້ຊີ້ໃຫ້ເຮົາຮູ້ວ່າ ພະເຢຊູຄຣິດເພິ່ນໄດ້ສັ່ງ ໄດ້ບອກອັກຄະສາວົກຂອງເພິ່ນວ່າ ໃຫ້ພວກ ອັນຫຍັງ ເພິ່ນບອກວ່າແນວໃດ? ໃນຂໍ້ 15 ເພິ່ນວ່າ ພະອົງໄດ້ບອກໃຫ້ສາວົກວ່າ ພະອົງວ່າ ເຈົ້າທັງຫຼາຍຈົ່ງອອກໄປທົ່ວໂລກ. ເພິ່ນບອກເດ້ ຜູ້ຮັບໃຊ້ພະເຈົ້າທຸກຄົນ ເພິ່ນບອກວ່າ ໃຫ້ເຈົ້າທັງຫຼາຍອອກໄປທົ່ວໂລກ ປະກາດ ເພິ່ນບອກ ປະກາດຂ່າວປະເສີດໃຫ້ແກ່ມະນຸດສາໂລກທັງໝົດຢູ່ໃນໂລກນີ້ ປະກາດຂ່າວປະເສີດ. ອັນນີ້ແຫຼະ ຜູ້ຂ້ານັ່ງຢູ່ໃນອອນແອນີ້ ປະກາດໄປທົ່ວໂລກ ໃຫ້ທຸກຄົນ ເພິ່ນບອກວ່າມະນຸດສາໂລກນີ້ ທຸກຄົນໃນໂລກນີ້ ໃຫ້ມາຫາເພິ່ນ ໃຫ້ມາຫາເພິ່ນ ໃຫ້ມາເຊື່ອເພິ່ນ ໃຫ້ມາວາງເນື້ອ ໃຫ້ມາວາງໃຈເຊື່ອເພິ່ນ ເອົາຫົວໃຈເຮົາເຊື່ອເພິ່ນດ້ວຍສຸດຈິດສຸດໃຈ ສຸດຄວາມຄິດ ສຸດກຳລັງເພິ່ນ. ເມື່ອເຈົ້າເຊື່ອມາວາງ ມາຮັບເອົາແລ້ວ ເຈົ້າຮັບບັບຕິສະມາແລ້ວ ເຈົ້າຈະໄດ້ພົ້ນ. ເມື່ອນັ້ນແລ້ວ ເມື່ອເຈົ້າເຊື່ອທຸກສິ່ງທຸກຢ່າງ ເຈົ້າສະແຫວງຫາແຜ່ນດິນເພິ່ນແລ້ວ ຄວາມຊອບທຳເພິ່ນແລ້ວ ແມ່ນບໍ່? ແລ້ວມາຮັບບັບຕິສະມາ ໃນຖານະການບັບຕິສະມາຝ່າຍພະວິນຍານ ຝ່າຍພະໂລຫິດຂອງເພິ່ນ ເລືອດຂອງເພິ່ນນັ້ນຈະລ້າງເຈົ້າ ໃຫ້ເຈົ້າເປັນຜູ້ບໍລິສຸດ ຜຸດຜ່ອງ ແລະ ເປັນຄົນຜູ້ຊອບທຳໃນສາຍພະເນດຂອງເພິ່ນ. ອັນນີ້ແມ່ນບັບຕິສະມາໃນພະໂລຫິດຂອງເພິ່ນ ໃນເພິ່ນ ເຫັນບໍ່? ໂຢຮັນບັບຕິສໂຕເພິ່ນບອກວ່າ ຜູ້ທີ່ມານັ້ນ ເພິ່ນຈະບັບຕິສະມາໃນພະວິນຍານບໍລິສຸດ. ເພິ່ນບອກນະ ເພິ່ນວ່າເພິ່ນນັ້ນ ພະເຢຊູນະຈະບັບຕິສະມາເຮົາໃນພະໂລຫິດຂອງເພິ່ນ ໃນເລືອດຂອງເພິ່ນ ໃນການເຈີມໃຫ້ເປັນບຸດທີ່ຮັກຂອງເພິ່ນ ໃຫ້ເຈົ້າຂາວສະອາດເໝືອນຍ້ອງຝ້າຍ ເຫັນບໍ່? ຢູ່ໃນພະທຳເອຊາຍາ ບົດ 1 ຂໍ້ 18 ເພິ່ນກໍເວົ້າວ່າ ແມ່ນບາບເຈົ້າຈະແດງເຂັ້ມປານໃດກໍຕາມ ຖ້າເຈົ້າມາສາລະພາບຍອມຕໍ່ເພິ່ນ ເພິ່ນຈະລ້າງເຈົ້າໃຫ້ຂາວສະອາດເໝືອນຫິມະ ແລະ ເໝືອນຍ້ອງຝ້າຍ. ເພິ່ນເວົ້າປານນັ້ນພຸ້ນ ເຫັນບໍ່? ອັນນີ້ແຫຼະ ການບັບຕິສະມາຝ່າຍພະໂລຫິດນີ້ ມັນແຕກຕ່າງກັນກັບເຮົາບັບຕິສະມາໃນນ້ຳ. ໃນນ້ຳນັ້ນ ການປະກາດເປັນສັດຕູກັບພະເຈົ້າ ຂໍໂທດ ການປະກາດເປັນສັດຕູຂອງຜີຂອງມານຊາຕານ ອັນຢູ່ໃນຝ່າຍນ້ຳຫັ້ນເນາະ ການຖິ້ມ ການແປງທາງ ການເພີກ ການເອົາອອກສິ່ງທີ່ຂັດຂວາງການຈະເດີນກັບພະເຈົ້ານີ້ ຖາງອອກ ຕັດອອກ ອັນນັ້ນຫັ້ນ ການຈັດຕຽມ ແລ້ວເຮົາກະ ເພິ່ນຈະຫົດສົງເຮົາ ຈະແບບໃນພະນາມຂອງເພິ່ນໄດ້ບາດນີ້ ໃນພະໂລຫິດຂອງເພິ່ນໄດ້ບາດນີ້ ເຫັນບໍ່? ເມື່ອເຮົາໄດ້ບັນດາຕີຕາປະທັບ ຄືພະວິນຍານເຂົ້າມາໃນໃຈຂອງເຮົາແລ້ວ ເພິ່ນກໍຫົດເຮົາດ້ວຍພະໂລຫິດຂອງເພິ່ນນັ້ນແຫຼະ. ດ້ວຍພະວິນຍານບໍລິສຸດ ດ້ວຍພະໂລຫິດຂອງເພິ່ນນັ້ນລະ ເຮົາຈະເປັນຄົນຂາວສະອາດເໝືອນຍ້ອງຝ້າຍໄດ້. ຖ້າເຈົ້າແບັບໄທຢູ່ໃນນ້ຳຊື່ໆອອກມານີ້ ເຈົ້າບໍ່ໄດ້ມາໃນແບັບໄທຝ່າຍພະວິນຍານນີ້ ໃນພະໂລຫິດຂອງເພິ່ນນີ້ ເຈົ້າກໍຍັງຢາກເຮັດຜິດເຮັດບາບອີກ. ເຈົ້າບໍ່ຢ້ານບໍ່ກົວຄວາມຜິດຄວາມບາບຫຍັງ. ເຈົ້າຍັງບໍ່ທັນໄດ້ born again ອັນແທ້ໆໃນເມືອງຟ້າສະຫວັນ. ເຈົ້າຍັງບໍ່ໄດ້ມີຊື່ຈົດໄວ້ໃນທະບຽນສົມລົດແທ້ໆ ຖ້າເຈົ້າບໍ່ມາແບັບໄທໃນພະໂລຫິດຂອງເພິ່ນ. ອັນນີ້ໃນພະວິນຍານປະທັບຕາໄວ້ຂອງເພິ່ນ. ມັນມີການແບັບໄທສອງແບບ ໜຶ່ງ ປະກາດເປັນສັດຕູກັບຊາຕານ ແລະ ເຈົ້າປະກາດແລ້ວເຈົ້າຕ້ອງຖາງ ຕ້ອງເພີກອອກ ເພື່ອພະເຢຊູຈະມາຫົດສົງເຈົ້າ. ອັນນັ້ນເນາະ ໃຫ້ເຂົ້າໃຈ. ບໍ່ແມ່ນວ່າ ເຫັນບໍ່ ຄົນແບັບໄທນີ້ ຂ້ອຍມີໃບປະກາດແບັບໄທນີ້ຈັກກີ່ເທື່ອແລ້ວ ຢູ່ໃນສູນຂ້ອຍກໍແບັບ ມານີ້ຂ້ອຍກໍແບັບຕັ້ງເທົ່າໃດໂບດເທົ່າໃດເສີດ ແຕ່ຍັງໄປເຮັດຊົ່ວຢູ່ ມັນບໍ່ໄດ້ຜົນເດ້. ອັນນັ້ນ ອັນແບບທາງໄປປະກາດ ແລ້ວເຂົາເຈົ້າປະກາດເປັນສັດຕູ ແລ້ວເຈົ້າບໍ່ສະແຫວງຫາເພິ່ນ ບໍ່ອ່ານພະຄຳ ແລ້ວບໍ່ຢູ່ໃນຄວາມປົກປັກຮັກສາເຈົ້າ ໂອ້ຍ ມານກໍນວນເຈົ້າໂລດແລ້ວ. ຈົນກວ່າວ່າເຈົ້າໄດ້ແບັບໄທ ໃນ born again ນີ້ພະໂລຫິດຂອງເພິ່ນພີ້ ພະໂລຫິດຂອງເພິ່ນພີ້ ບໍ່ໄດ້ແມ່ນນ້ຳ. ອັນນັ້ນເຮົາເຂົ້າໃຈ ເຮົາຈະໄດ້ບານາ ເຮົາຕ້ອງໄດ້ຍອມກັບເພິ່ນອີ່ຫຼີເດ້ ຍອມສາລະພາບກັບເພິ່ນ. ອັນນີ້ແຫຼະການ ອັນນັ້ນ ພະໂລຫິດຂອງເພິ່ນນັ້ນຈະລ້າງ ເຫັນບໍ່? ຢູ່ໃນເອຊາຍາບົດ 1 ຂໍ້ 18 ຈະກັບມາຫາເຮົາແມ້ ເພິ່ນບອກວ່າ ແມ່ນວ່າຈະບາບເຈົ້າຈະແດງເຂັ້ມປານໃດ ຂ້ອຍຈະລ້າງໃຫ້ເຈົ້າດ້ວຍພະໂລຫິດຂອງເພິ່ນນີ້ນະ ໃຫ້ຂາວສະອາດເໝືອນຍ້ອງຝ້າຍ ເໝືອນຫິມະ. ເຮົາຊິເຮັດໃຫ້ເຈົ້າຂາວສະອາດເໝືອນຍ້ອງຝ້າຍ ເໝືອນຫິມະ. ເພິ່ນສັນຍາເອົາປານນັ້ນ. ຄຳວ່າຂາວສະອາດ ເປັນຜູ້ບໍລິສຸດຕໍ່ໜ້າພະພັກ ເປັນຜູ້ຊອບທຳ ພີ່ນ້ອງ. ອັນນັ້ນແຫຼະເນາະ ເພິ່ນກໍບອກແນວນັ້ນເນາະ. ມີໃນກໍນະ ຜູ້ໃດບໍ່ເຊື່ອເດ້ພີ່ນ້ອງ ຜູ້ໃດບໍ່ເຊື່ອກໍແປວ່າບໍ່ແມ່ນຝ່າຍເພິ່ນ. ຍຸກນີ້ນີ້ເປັນຍຸກການພະເຈົ້າຕັດສິນ ແລະ ພະເຈົ້າເລືອກແຍກອອກລູກແກະກັບລູກແບ້ແລ້ວ. ດຽວນີ້ພີ່ນ້ອງ ເພິ່ນແຍກໄວ້ແລ້ວ. ເປັນຫຍັງຈັ່ງວ່າແຍກ? ຖ້າປະກາດໄປເຂົາເຈົ້າບໍ່ເຊື່ອ ເຂົາກໍຈະໄດ້ຮັບໂທດຈາກພະເຈົ້າ. ໂທດນັ້ນບໍ່ແມ່ນໂທດຈາກເຂົາເຈົ້າເອງ ບໍ່ແມ່ນຈາກພະເຈົ້າ ເພາະວ່າເຂົາເຮັດເອງ ທຳເອງ. ເຂົາກໍໄດ້ລົງໄປກັບຝູງພວກຜີ ພວກມານ ພວກຊາຕານເອງ. ແບບນັ້ນເນາະ ໂທດທີ່ເຈົ້າກະທຳເອງ. ຢູ່ໃນໂຢຮັນອີກພີ່ນ້ອງ ໂຢຮັນບົດ 5 ຂໍ້ 24 ຫາ 25 ນຳກັນພີ່ນ້ອງເນາະ. ພະເຈົ້າຊິວ່າຫຍັງໃດກັບເຮົາ? ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ ພະເຢຊູກ່າວກັບເຮົາວ່າ ເຮົາຈະບອກເຈົ້າທັງຫຼາຍຕາມຄວາມຈິງວ່າ ຜູ້ທີ່ຟັງຄຳເວົ້າຂອງເຮົາ ເພິ່ນບອກວ່າ ຜູ້ໃດທີ່ຟັງຄຳເວົ້າຂອງເຮົານີ້ນະ ແລະ ວາງໃຈເຊື່ອໃນພະອົງ ໃນພະອົງນັ້ນຄືພະເຈົ້າພະບິດາເນາະ ຜູ້ທີ່ໃຊ້ເຮົາມາ ຜູ້ທີ່ໃຊ້ເພິ່ນມາ ໃຊ້ມາໂຜດໂລກ ໂຜດພວກເຮົານີ້ແຫຼະ ໃຫ້ພົ້ນຈາກຄວາມຜິດຄວາມບາບນີ້ແຫຼະ. ຜູ້ນັ້ນ ເພິ່ນບອກວ່າ ຜູ້ໃດວາງໃຈເຊື່ອ ຟັງຄຳເວົ້າຂອງອົງພະເຢຊູບອກເຮົາ ວ່າເຮົາເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ. ຜູ້ໃດມາຫາເພິ່ນ ມາທາງເພິ່ນ ຜູ້ນັ້ນຈະໄດ້ຊີວິດ. ເພິ່ນກໍບອກວ່າ ເຈົ້າຈະໄດ້ໄປສະຫວັນ. ຢູ່ໃນໂຢຮັນ ບົດ 14 ຂໍ້ 16 ບອກ. ຂອບຄຸນພະເຈົ້າ. ຮາເລລູຢາ. ບົດ 14 ຂໍ້ 6 ກໍໄດ້ບອກໄວ້ແນວນັ້ນ. ເພິ່ນເປັນທາງນັ້ນ ເພິ່ນເປັນທາງໄປສະຫວັນ ແລະ ເພິ່ນເປັນຊີວິດ ເພິ່ນຈະເອົາຊີວິດນິລັນໃຫ້ແກ່ເຮົາ. ແລ້ວກໍເພິ່ນເວົ້າສິ່ງໃດກໍເປັນຄວາມຈິງອີກ ມີຄວາມຈິງຢູ່ໃນຊີວິດຂອງເພິ່ນ. ອັນນັ້ນແຫຼະ ຖ້າມາທາງເພິ່ນ ເຮົາຈະໄດ້ໄປແຜ່ນດິນສະຫວັນເນາະ. ແລະ ອັນນີ້ເພິ່ນວ່າ ຜູ້ທີ່ຟັງຄຳເວົ້າຂອງເຮົາ ເພິ່ນບອກວ່າ ແລະ ວາງໃຈເຊື່ອໃນພະອົງ. ຖ້າຜູ້ໃດກໍຕາມ ທີ່ຟັງຄຳເວົ້າຂອງພະເຢຊູນັ້ນນະ ແລະ ວາງໃຈເຊື່ອອີກໃນພະບິດາຜູ້ທີ່ໃຊ້ພະເຢຊູມານະ ເພິ່ນບອກວ່າແນວໃດ? ເພິ່ນວ່າ ຜູ້ນັ້ນກໍມີຊີວິດນິລັນ. ເຫັນບໍ່? ຖ້າຈະຟັງຄຳຂອງອົງພະເຢຊູບອກເຮົາຫັ້ນນະ ໃຫ້ມາແມ້ມາຫາເຮົາ ເຮົາຈະໄດ້ພົ້ນ ເຮົາຈະໄດ້ພົ້ນ ເຮົາຈະໄດ້ຊີວິດນິລັນ ແລະ ຈະບໍ່ເຂົ້າໃນການພິພາກສາ. ເພິ່ນບອກວ່າ ເປັນຫຍັງຈັ່ງວ່າບໍ່ເຂົ້າໃນການພິພາກສາ? ເພາະວ່າການພິພາກສາລົງໂທດນັ້ນກໍຄືການຕົກນະລົກ ຈະບໍ່ໄດ້ເຂົ້າໃນການພິພາກສາເນາະ ແຕ່ຈະຜ່ານພົ້ນຈາກຄວາມຕາຍໄປສູ່ຊີວິດ. ເຫັນບໍ່? ແລະ ພວກເຮົາຈະຜ່ານພົ້ນຈາກຄວາມຕາຍ ຕາຍໃນຄວາມບາບ ພີ່ນ້ອງ ໄປສູ່ຊີວິດ ຄືຊີວິດນິລັນ. ເຮົາຈະມີຊີວິດໄປຕະຫຼອດໄປເປັນນິດ ຢູ່ໃນຟ້າສະຫວັນເນາະ. ນີ້ເຫັນບໍ່? ໄປສູ່ຊີວິດ. ຫາ ບັດນີ້ຂໍ້ 25 ເຮົາບອກພວກເຈົ້າຕາມຄວາມຈິງວ່າ ເວລານັ້ນໃກ້ມາແລ້ວ. ເຫັນບໍ່? ເພິ່ນບອກເຮົາເດ້ ນີ້ລະ ເວລານີ້ນະ ມັນໃກ້ຊິມາແລ້ວ. ເຮົາບອກເຈົ້າຄວາມຈິງນີ້ວ່າ ເວລານັ້ນນະ ເວລາເຮົາຊິສະເດັດມານະ ມັນໃກ້ມາແລ້ວ ເວລານັ້ນຫັ້ນ ເພິ່ນບອກ. ດຽວນີ້ນະ ເພິ່ນບອກເຮົານະ ມັນໃກ້ແລ້ວ ເພິ່ນບອກວ່າ ເຮົາຊິມາແລ້ວ ແລະກໍຈະມາເຖິງ ແລະກໍມາເຖິງແລ້ວ ເພິ່ນບອກວ່າ ດຽວນີ້ເພິ່ນມາເຖິງເຮົາແລ້ວ ເວລານັ້ນກຳລັງມາເຖິງເຮົາແລ້ວ. ຄືເມື່ອຜູ້ຕາຍແລ້ວຈະໄດ້ຍິນພະສຸລະສຽງ ຈະໄດ້ຍິນສຽງພະບຸດຂອງພະເຈົ້າ ແລະບັນດາຜູ້ທີ່ໄດ້ຍິນກໍມີຊີວິດເນາະ. ຈັກໜ້ອຍເຮົາຊິເຂົ້າໃຈວ່າ ໂອ້ ຄົນຕາຍມັນຊິມາຄືໄດ້ຍິນພະສຸລະສຽງຂອງພະເຢຊູຄຣິດເຈົ້າ ພະສຸລະສຽງຂອງພະເຈົ້າ ພະບຸດເນາະ. ຄຳວ່າຕາຍໃນທີ່ນີ້ ຕາຍໃນຄວາມບາບ. ມະນຸດເຮົານີ້ຍັງມີຊີວິດຢູ່ ແຕ່ເຈົ້າຕາຍໃນຄວາມບາບ. ຜູ້ໃດຕາຍແລ້ວໃນຄວາມບາບຂອງເຈົ້າຫັ້ນນະ ນີ້ບໍ່ແມ່ນຕາຍໃນເນື້ອໜັງຮ່າງກາຍ ຕາຍໃນຄວາມບາບຂອງເຈົ້າຫັ້ນນະ. ຜູ້ໃດຕາຍແລ້ວ ເພິ່ນບອກວ່າ ເຮົາໄດ້ຕາຍໃນຄວາມບາບແລ້ວ ແລະໄດ້ຍິນ ເພິ່ນບອກວ່າ ຈະໄດ້ຍິນສຽງພະບຸດຂອງພະເຈົ້າ ແລະບັນດາຜູ້ທີ່ໄດ້ຍິນນັ້ນກໍຈະມີຊີວິດ. ເຫັນບໍ່? ຜູ້ໃດກໍຕາມທີ່ຕາຍໃນຄວາມຜິດຄວາມບາບ ຊ່ອຍຕົນເອງບໍ່ໄດ້ແລ້ວ ໃຫ້ມາຫາເພິ່ນ. ຖ້າເຈົ້າໄດ້ຍິນສຽງເພິ່ນບອກວ່າມາຫາເພິ່ນ ຂ້ອຍນີ້ລະເປັນພະເຈົ້າທີ່ພວກເຈົ້າລໍຄອຍຫັ້ນ ມາປົດບາບປົດກຳເຈົ້າຫັ້ນອອກຫັ້ນ. ຜູ້ໃດໄດ້ຍິນເດ້ ໃນສຽງຂອງພະເຢຊູຄຣິດເຈົ້າເອີ້ນຮ້ອງຮຽກຢູ່ໃນຂະນະນີ້ນີ້ນະ ມາ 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 ມາຫາເຮົາລູກເອີຍ ເຮົາຊິໃຫ້ເຈົ້າຫັ້ນມີຊີວິດນິລັນ. ເຈົ້າຕາຍແລ້ວໃນຄວາມບາບ ຄືຕາຍຄວາມບາບ ຕາຍຈັກໜ້ອຍເຈົ້າຊິຕົກນະລົກ. ດຽວນີ້ເຮົາມາຊ່ອຍເຈົ້າແລ້ວ ເຮົາມາແລ້ວ ເຮົາຈະເອົາເຈົ້າອອກຈາກ